ກ່າວທຳມະເຈົ້າເລັກນ້ອຍ. ນະມັດຖຸ ລັດຕະນະຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ, ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສ່ອງຜ່ອງໃສ, ເລີດວິໄລງາມງົດດັ່ງສຸລີແຍງພື້ນ. ຜູ້ເປັນພື້ນນາບຸນລົ້ນ, ພະສັງໂຄອົງເອກ, ວັນທະນານຸບໄຫວ້ຂະມາກົ້ມກາບການ. ຂໍຖວາຍຄວາມເຄົາລົບຄູບາອາຈານພະສົງສາມະເນນທຸກຮູບທຸກອົງ. ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາດຕິທຳທຸກຄົນທຸກທ່ານ ທີ່ສະຫຼະເວລາມາຮ່ວມກັນຈະເລີນກຸສົນໃນຊ່ວງພາກຄ່ຳຂອງມື້ນີ້. ລຳດັບຕໍ່ໄປ ພວກເຮົາຮ່ວມກັນຟັງທຳ ສົນທະນາທຳຕາມກັນ. ມຸນິນທະວັດທະນຳໂພຊາ ກັບພະສຳພະວະສຸນທະຣີ ສະລະນັງປານິນັງວານີ ໄມຫັງປີນະຍະຕັງມະນັງ. ຂໍພະສັດທຳອັນອຳໄພໃນຫ້ອງແຫ່ງບົງກົດ ຄືພະໂອດຂອງພະຈອມມຸນີຜູ້ເປັນທີ່ເພິ່ງຂອງສັດທັງຫຼາຍ ຈົ່ງກະທຳໃຈຂອງຂ້າພະເຈົ້າໃຫ້ເອິບອີ່ມ. ກິງສຸປະສາວະໂຕມິດຕັງ ກິງສຸມິດຕັງສະເກຄະເລ ກິງມິດຕັງອັດຖະຊາຕັດສະ ກິງມິດຕັງສຳປະລາຍິກັງ. ສັດໂທປະສາວະໂຕມິດຕັງ ມາຕາມິດຕັງສະເກຄະເລ ສະຫາໂຍອັດຖະຊາຕັດສະ ໂຫຕິມິດຕັງປຸນະປຸນັງ. ສະຍັງກະຕານິປຸນຍານິ ຕັງມິດຕັງສຳປະລາຍິກັງ. ພຸດທະພົດບົດນີ້ ພະສຳມາສຳພຸດທະເຈົ້າຕັດໄວ້ໃນຄຳພີສັງຍຸດຕະນິກາຍ ສາຂາທະວັກ. ແຕ່ກ່ອນຈະໄດ້ອະທິບາຍຂະຫຍາຍຄວາມຂອງພຸດທະພົດ ເບື້ອງຕົ້ນກໍຂໍອະນຸໂມທະນາບຸນນຳຄອບຄົວຂອງແມ່ມອກເນາະ ພ້ອມດ້ວຍລູກເຕົ້າຫຼານເຫຼນ ເພື່ອນມິດສະຫາຍສູ່ຜູ້ສູ່ຄົນ ກະໄດ້ມີໃຈໃສ່ສັດທາໃນບໍວອນພຸດທະສາສະໜາ ໄດ້ນິມົນໃຫ້ຄູບາອາຈານເຂົ້າມາສູ່ຕະກູນ ເພື່ອຈະເລີນກຸສົນໃນສິ່ງທີ່ຄວນໄດ້ຈາກຄູບາອາຈານ ເໝືອນກັບທີ່ພະພຸດທະເຈົ້າຕັດໄວ້ແມ່ນບໍ່? ບັນພະຊິດຜູ້ມີສິນເຂົ້າໄປສູ່ຕະກູນໃດ, ຊົນໃນຕະກູນນັ້ນໄດ້ເຮັດໃຈໃຫ້ເຫຼື້ອມໃສ, ຊື່ວ່າກຳລັງຈະເລີນກຸສົນ ອັນເປັນຂໍ້ປະຕິບັດໃຫ້ເຂົ້າເຖິງສຸຄະຕິໂລກສະຫວັນ. ໄດ້ລຸກຂຶ້ນໄປຕ້ອນຮັບກາບໄຫວ້ໃຫ້ອາສະນະ, ຊື່ວ່າເຂົາກຳລັງຈະເລີນກຸສົນ ອັນເປັນຂໍ້ປະຕິບັດໃຫ້ເກີດໃນຕະກູນສູງ. ໄດ້ຊຳລະຄວາມຂີ້ຖີ່ອອກຈາກຈິດຈາກໃຈ, ກໍຊື່ວ່າກຳລັງປະຕິບັດປະຕິປະທາອັນເປັນເຫດໃຫ້ມີຍົດສັກບໍລິວານ. ໄດ້ຖວາຍທານຕາມກຳລັງ, ກໍຊື່ວ່າກຳລັງດຳເນີນໄປຕາມຂໍ້ປະຕິບັດອັນເປັນເຫດໃຫ້ປະສົບກອງໂພຄະໃຫຍ່. ແລະ ຖ້າຫາກໄດ້ເຂົ້າໄປນັ່ງໃກ້ເພື່ອຟັງທຳ, ກໍຊື່ວ່າກຳລັງຈະເລີນກຸສົນອັນເປັນເຫດໃຫ້ມີປັນຍາຫຼາຍ. ສະນັ້ນພວກເຮົາກໍໄດ້ນິມົນຄູບາອາຈານມາ, ກໍສະແດງອອກໃຫ້ເຫັນຕັ້ງແຕ່ມື້ກີ້ນີ້ແຫຼະເນາະ. ຄູບາອາຈານເຂົ້າມາກໍຟ້າວພາກັນລຸກໄປ ລ້າງຕີນ ເຊັດຕີນ ເຊື້ອເຊີນໃຫ້ນັ່ງເທິງອາສະນະ, ກາບໄຫວ້ ຖວາຍນ້ຳ ຖວາຍທ່າຕາມກຳລັງ ຕາມການເວລາອັນສົມຄວນ ແລະ ກໍຍັງມີຄວາມປະສົງຢາກຈະຟັງທຳນຳອີກ. ກໍຊື່ວ່າເຮົາໄດ້ປະໂຫຍດໃຫຍ່ຈາກການທີ່ຄູບາອາຈານບັນພະຊິດຜູ້ມີສິນເຂົ້າມາສູ່ຕະກູນ. ໄດ້ຍິນວ່າມື້ນີ້ກໍປາລົບເຖິງພໍ່ເນາະ ຜູ້ທີ່ໄດ້ລະໂລກນີ້ໄປຄົບ 100 ມື້ແລ້ວຫວາ? ປາຍແລ້ວຫວາ? ໂອ້ ອາດຕະມາຄືວ່າບຶດດຽວເນາະ ແຕ່ກໍດົນເຕີບແລ້ວເນາະ. ກໍໄດ້ປາລົບອາໄສພໍ່ໃຫຍ່ເພິ່ນນັ້ນແຫຼະ. ຄວາມຈິງແລ້ວ ບຸກຄົນໃດບຸກຄົນໜຶ່ງກໍຕາມ ຜູ້ເປັນທີ່ຮັກຂອງພວກເຮົານີ້ນະ ເມື່ອເຮົາມາຕາມລະລຶກເຖິງວ່າຜູ້ນີ້ເຄີຍໃຫ້ສິ່ງນີ້ແກ່ເຮົາບໍ? ຜູ້ນີ້ເຄີຍເຮັດອຸປະກາລະຄຸນແບບໃດຕໍ່ເຮົາ? ຜູ້ນີ້ເຄີຍເປັນຍາດ ເປັນມິດ ເປັນສະຫາຍ ຄວນບຳເພັນທັກຂິນາທານຫາ. ພະພຸດທະເຈົ້າຕັດແບບນີ້. ອະທາສິເມ ອາກາສິເມ ຍາຕິມິດຕາສະຂາຈະເມ ເປຕານັງທັກຂິນັງທັດຊາ ປຸບເພກະຕະມະນຸດສະຣັງ ນະຫິລຸນນັງວາໂສໂກວາ ຍາວັນຍາປະລິເທວະນາ ນະຕັງເປຕານະມັດຖາຍະ ເອວັງຕິດຖັນຕິຍາຕະໂຍ. ອະຍັນຈະໂຂ ທັກຂິນາທິນນາ ສັງຄຳຫິ ສຸປະຕິດຖິຕາ ທີຄະລັດຕັງ ຫິຕາຍັດສະ ທານະໂສ ອຸປະກັບປະຕິ. ພະພຸດທະເຈົ້າຕັດໄວ້ແບບນີ້. ຫາກວ່າບຸກຄົນມາຕາມລະລຶກ ມາຄິດເຖິງແລ້ວວ່າ ອະທາສິ ແປວ່າຜູ້ນີ້ໄດ້ໃຫ້ແລ້ວ ໃຫ້ສິ່ງນີ້ແກ່ເຮົາແລ້ວ. ອາກາສິ ໄດ້ເຮັດສິ່ງນີ້ຕໍ່ເຮົາແລ້ວ. ຍາຕິ ເຂົາເປັນຍາດ. ມິດຕາ ເຂົາເປັນມິດ. ສະຂາ ເຂົາເປັນສະຫາຍ. ເປຕານັງທັກຂິນັງທັດຊາ ກໍຄວນບຳເພັນທັກຂິນາທານຫາຜູ້ລະໂລກນີ້ໄປແລ້ວ. ເປຕາ ຕົວນີ້ແປວ່າຜູ້ໄປ ໄປແລ້ວ ໄປໃສລະ? ໄປສູ່ໂລກໜ້ານະ. ຄວນບຳເພັນທັກຂິນາທານຫາ. ປຸບເພກະຕະມະນຸດສະຣັງ ນະຫິລຸນນັງວາໂສໂກວາ. ນະຫິລຸນນັງວາໂສໂກວາ ກໍໝາຍເຖິງການຮ້ອງໄຫ້ເສຍໃຈ ປີໄລລຳພັນນັ້ນແຫຼະ. ຍາວັນຍາປະລິເທວະນາ ຮ້ອງໄຫ້ເສຍໃຈ ປີໄລລຳພັນ ທຸກເອິກຄຳຄວນກໍຕາມ. ຍາດທັງຫຼາຍຂອງເຂົາຕັ້ງຢູ່ແບບໃດກະຕັ້ງຢູ່ແບບນັ້ນຄືເກົ່າ. ການນຶກເຖິງເຂົາແລ້ວເສຍອົກເສຍໃຈ ບໍ່ພໍອົກບໍ່ພໍໃຈ ຄິດຮອດຄິດເຖິງແລ້ວເປັນເຫດໃຫ້ເຮົາຮ້ອງໄຫ້ເສຍໃຈ ບໍ່ມີປະໂຫຍດເລີຍ. ພະພຸດທະເຈົ້າບອກວ່າ ເອວັງຕິດຖັນຕິຍາຕະໂຍ ເຈົ້າຮ້ອງໄຫ້ເສຍໃຈຫາເຂົາປານໃດກໍຕາມ ເຂົາກໍເປັນຄືເກົ່ານັ້ນແຫຼະ. ອະຍັນຈະໂຂ ທັກຂິນາທິນນາ ສັງຄຳຫິ ສຸປະຕິດຖິຕາ ທີຄະລັດຕັງ ຫິຕາຍັດສະ ທານະໂສ ອຸປະກັບປະຕິ. ແຕ່ວ່າທັກຂິນາທານອັນໃດທີ່ເຂົາຖວາຍປະດິດສະຖານຕັ້ງໄວ້ດີແລ້ວໃນສົງ ນັ້ນແຫຼະຈະເປັນໄປເພື່ອປະໂຫຍດເກື້ອກູນແກ່ເພດທັງຫຼາຍເຫຼົ່ານັ້ນສິ້ນກາລະນານ. ແລະບໍ່ແມ່ນແຕ່ເພດໃດທີ່ເຮົາຕ້ອງໄດ້ບຸນກ່ອນແມ່ນບໍ່? ພວກເຮົາກໍເລີຍໄດ້ຈັດພິທີຂຶ້ນມາ. ຄວາມຈິງອາດຈະ 100 ມື້ 10 ມື້ 5 ມື້ກໍຕາມ ກໍຄວນເຮັດທັງໝົດແມ່ນບໍ່? ແຕ່ວ່າຕາມປົກກະຕິປະເພນີຂອງໝູ່ເຮົາກໍຄື ຄົບ 100 ມື້ 100 ຍາມແລ້ວແຫຼະ ກໍພໍເໝາະພໍຄວນໃນການຈະເຮັດໃຫ້ຊີ້ນະ. ແຕ່ໃຫ້ດີຂຶ້ນໄປກວ່າຫັ້ນກໍຄື ມື້ໃດກໍຕາມທີ່ເຮົາມີໂອກາດ ຄູບາອາຈານມາບິນທະບາດບໍ ຫຼືວ່າເຮົາມີໂອກາດໄດ້ໄປວັດນີ້ວັດນັ້ນ ໄດ້ຖວາຍທານ ກໍອຸທິດໃຫ້ຄືເກົ່ານັ້ນແຫຼະ ແມ່ນບໍ່? ແຕ່ມື້ນີ້ພິເສດ ພິເສດແນວໃດລະ? ໄດ້ຊັກຊວນອອນຕ້ານຍາດຕິພີ່ນ້ອງ ບໍ່ແມ່ນແຕ່ຜູ້ດຽວແມ່ນບໍ່ ແມ່ອອກນີ້? ໝູ່ຄູ່ກໍໄດ້ມີໂອກາດໄດ້ບຸນນຳເຮົາ ເພື່ອນມິດສະຫາຍ ເພື່ອນພ້ອງນ້ອງພີ່ກໍມີໂອກາດໄດ້ບຸນນຳເຮົາ. ສຳຄັນກວ່າບຸນນັ້ນກໍຄືການຟັງທຳ. ແມ່ນຢູ່ ການຟັງທຳເປັນບຸນກໍຈິງ ແຕ່ເປັນບຸນຊັ້ນພິເສດ. ພິເສດຍ້ອນຫຍັງລະ? ເປັນເຫດໃຫ້ເຂົ້າໃຈອຸບາຍໃນການຢູ່ຢ່າງຜາສຸກນຳ ອຸບາຍໃນການຈະເລີນກຸສົນ ເພື່ອອຸທິດໃຫ້ກັບຍາດພີ່ນ້ອງນຳ. ອັນນີ້ເປັນສິ່ງທີ່ສຳຄັນ. ຖ້າຫາກເຮົາຂາດການຟັງທຳເສຍແລ້ວ ກຸສົນຂອງພວກເຮົາບໍລິບູນໄດ້ຍາກ. ກຸສົນບໍລິບູນໄດ້ຍາກ. ມື້ນີ້ກໍເລີຍມາປາລົບເຖິງພໍ່ໃຫຍ່ເພິ່ນ ແລ້ວກໍໄດ້ເຮັດບຸນ. ມື້ອື່ນນີ້ກໍຖວາຍສັງຄະທານແມ່ນບໍ່? ອະນຸໂມທະນານຳລ່ວງໜ້າ ອະນຸໂມທະນາບຸນນຳ. ຄັນຊັ້ນເນາະ ເຮົານຶກເຖິງຜູ້ໃດ ເຮົາກໍຄວນທີ່ຈະເຮັດສິ່ງດີໆຕໍ່ເຂົາ. ແຕ່ສິ່ງທີ່ສຳຄັນກ່ອນຫັ້ນກະ ຄວນເຮັດໃຫ້ມີການຮັກແພງກັນເດ້. ຄັນບໍ່ມີການຮັກແພງກັນນີ້ນະ ເຮັດບຸນອຸທິດຫາກັນບໍ່ນີ້ນະ ບໍ່ຄືປານໃດເລີຍເນາະ ແມ່ນບໍ່? ສະແດງວ່າເຮົາຕອນຍັງຢູ່ນຳກັນ ບໍ່ທັນຕາຍຈາກກັນ ເຮົາຕ້ອງເຮັດຕົນເອງໃຫ້ເປັນມິດເຊິ່ງກັນແລະກັນ. ຄຳວ່າເປັນມິດກໍຄືເປັນຄົນທີ່ຮັກທີ່ແພງ, ເປັນຄົນທີ່ປາດຖະໜາດີຕໍ່ກັນ. ມິດນີ້ແຫຼະຈະອະນຸເຄາະເຮົາໃນອະນາຄົດ. ສົມມຸດແມ່ອອກໜິງ, ໜິງຂ້າງຫຼັງພຸ້ນນະ, ສົມມຸດອາຍຸສັ້ນຫັ້ນນະ, ຕາຍໄປ, ໂອ້ ອາຈານແຊມນຶກຮອດ, ໂອ້ ແມ່ອອກໜິງມີອຸປະກາລະຄຸນຫຼາຍເດ້ນີ້, ເບິ່ງແດ່ນີ້ນະເນາະ. ຟີກໍອາຍຸສັ້ນຕື່ມຊະນີ້ນະເນາະ. ໂອ້ ສຸມິດຕານີ້ນະ ມີອຸປະກາລະຄຸນຫຼາຍເດ້. ບິນທະບາດໄດ້ມາຖວາຍສົງ ແລ້ວກໍອຸທິດບຸນກຸສົນໃຫ້ກໍມີເດ້ເນາະ ແມ່ນບໍ່? ສະນັ້ນ ຄັນເຮົາຊັງກັນ ເຮົາຈະບໍ່ເຮັດຫາກັນ. ຄັນເຮົາຮັກເຮົາແພງກັນ ເຮົາຈຶ່ງຕ້ອງເຮັດຫາກັນ ແມ່ນບໍ່? ຄວາມເປັນມິດຈຶ່ງສຳຄັນ. ອາຈານກໍເລີຍໄດ້ເວົ້າເລື່ອງມິດຂຶ້ນມາເມື່ອກີ້ນີ້, ເວົ້າເລື່ອງມິດຂຶ້ນມາ. ມີເທວະດາຕົນໜຶ່ງໄດ້ເຂົ້າໄປຖາມພະສຳມາສຳພຸດທະເຈົ້າ. ແຕ່ເປັນເລື່ອງທີ່ແປກເດີຍາດໂຍມເດີ. ເທວະດານີ້ນະ ຈະແມ່ນມີອັນສຳນວນໃນການເວົ້າ ບໍ່ຄືເຮົາທຳມະດາ. ພວກເຮົາໂອ້ລົມກັນນີ້ເປັນເລື່ອງທຳມະດາເນາະ, ແຕ່ເທວະດານີ້ເຂົາເວົ້າເປັນຄຳກອນ. ພາສາບ້ານເຮົາ ເຮົາເອີ້ນວ່າຄຳກອນ ຜະຫຍາ ແມ່ນບໍ່? ແຕ່ພາສາບາລີເອີ້ນວ່າຄາຖາ, ເອີ້ນວ່າສັນທະລັກ, ເອີ້ນວ່າຄາຖາ. ເທວະດາເຂົ້າໄປເຝົ້າພະສຳມາສຳພຸດທະເຈົ້າ, ກາບຖວາຍບັງຄົມແລ້ວຢືນ, ບໍ່ຄືໝູ່ເຮົາເນາະ. ໝູ່ເຮົາເຂົ້າໄປຫາຄູບາອາຈານ ກາບແລ້ວກໍນັ່ງແມ່ນບໍ່? ແຕ່ເທວະດານີ້ເຂົາຢືນ. ເອະ ອາຈານຢາກໃຫ້ເອົາພັດລົມໄປທາງຄູບາອາຈານເພິ່ນໄດ້ບໍ່? ອາຈານແພ້ພັດລົມ ຮ້ອນກໍອົດເອົາ. ໃຫ້ພັດລົມໄປທາງອາຈານໂນ ອາຈານເວດ ແມ່ນປະມານນັ້ນແຫຼະ. ຮອດໃສແລ້ວເມື່ອກີ້ນີ້ ສຸມິດຕາ? ເທວະດາເຂົ້າໄປເຝົ້າພະສຳມາສຳພຸດທະເຈົ້າ, ຖວາຍບັງຄົມແລ້ວກໍຢືນຢູ່ບ່ອນສົມຄວນ, ກ່າວຄາຖາເປັນຄຳຖາມ. ກິງສຸ ປັດສະວະໂຕ ມິດຕັງ, ກິງສຸ ມິດຕັງ ສະເກ ຄະເຣ, ກິງ ມິດຕັງ ອັດຖະຊາຕັດສະ, ກິງ ມິດຕັງ ສຳປະລາຍິກັງ. ລາວເວົ້າສີ່ບາດຄາຖານີ້ເປັນຄຳຖາມ, ເປັນຄຳກອນ, ແຕ່ກ່ອນພາສາບາລີເອີ້ນວ່າຄາຖາ. ແປວ່າຈັ່ງໃດ? ແມ່ນອີ່ຫຍັງນໍ ເປັນມິດຂອງຄົນເດີນທາງ? ກິງສຸ ປັດສະວະໂຕ ມິດຕັງ, ແມ່ນອີ່ຫຍັງເປັນມິດຂອງຄົນເດີນທາງ? ກິງສຸ ມິດຕັງ ສະເກ ຄະເຣ, ແມ່ນອີ່ຫຍັງເປັນມິດໃນເຮືອນຂອງຕົນ? ກິງ ມິດຕັງ ອັດຖະຊາຕັດສະ, ແມ່ນຫຍັງນໍເປັນມິດເມື່ອມີເລື່ອງໜັກເກີດຂຶ້ນ? ກິງ ມິດຕັງ ສຳປະລາຍິກັງ, ແລ້ວແມ່ນຫຍັງເປັນມິດທີ່ຕາມໄປສູ່ໂລກໜ້າໄດ້? ອັນນີ້ເປັນຄຳຖາມຂອງລາວ ສີ່ຄຳຖາມເນາະ. ຄັນພວກເຮົານີ້ໄປຫາຄູບາອາຈານກໍໜ້າຈະບໍ່ມີດອກແບບນີ້. ອາຈານຝັນດີບໍ່? ມີໂຕແດງໆບໍ່ອາຈານ? ມີຝ້າຍຜູກແຂນບໍ່? ນະ ພວກເຮົາໄປຫາແມ່ນບໍ່? ມີຂອງດີບໍ່? ເຮົາຈະເວົ້າແບບນີ້. ແຕ່ວ່າເທວະດາຜູ້ທີ່ເຂົາເປັນນັກປາດນີ້ ເຂົາເຂົ້າໄປຫາຄູບາອາຈານ ເຂົາບໍ່ຖາມເລື່ອງພວກນີ້ເລີຍ. ປີກາຍນີ້ເນາະ ອາຈານ ປີກ່ອນ ປີກາຍນີ້ຍ່າງມາແຕ່ສະຫວັນນະເຂດ. ປີກ່ອນນະຍ່າງແຕ່ທາດຫຼວງລົງໄປສະຫວັນ ໄປນຳທາງນະ ມີເດັກນ້ອຍກະຊິນີ້ແຫຼະນີ້ ສ່ຳນາງຟ້ານີ້ແຫຼະ ເພິ່ນເຂົ້າໂຮງຮຽນຢູ່ນະ ຍ່າງອອກມາ ມາກາບ ຫຼວງພໍ່ ເອີ້ນຫຼວງພໍ່ອີກ ບ້ານາງອັນນີ້ກໍເອີ້ນຫຼວງພໍ່ເວີຍ ກໍຄືວ່າບໍ່ເຖົ້າປານໃດນະ ແຕ່ກໍຊິສ່ຳກັບພໍ່ເຂົາຢູ່ດອກ ເຂົາເອີ້ນຫຼວງພໍ່ນັ້ນເນາະ. ກໍແນມໜ້າເລີຍ ມີຝ້າຍຜູກແຂນບໍ່ຫຼວງພໍ່? ໂອ້ຍ ນຶກວ່າຊິມາຖາມທຳມະ ບໍ່ແມ່ນເດ້ນີ້. ແລະບໍ່ແມ່ນແຕ່ຜູ້ນ້ອຍຖາມ ຜູ້ເຖົ້າກໍຖາມແບບດຽວກັນ ຍາດໂຍມເອີຍ. ອາດຕະມາວ່າ ໂອ້ ເນາະ ສະແດງວ່າພວກເຮົາສອນກັນແຕ່ເລື່ອງນີ້ເດ້ນີ້ ສອນກັນແຕ່ເລື່ອງຝ້າຍຜູກແຂນ ສອນກັນແຕ່ເລື່ອງນ້ຳມົນນ້ຳໝາກແມ່ນບໍ່? ກໍເລີຍ ຄິດວ່າສິ່ງເຫຼົ່ານີ້ແຫຼະເປັນສິ່ງທີ່ດີ ທີ່ເຮັດໃຫ້ຈະເລີນແລ້ວ ໄດ້ແລ້ວມັນສະບາຍໃຈຫັ້ນນະ. ເຄີຍໄປວັດບໍ່ແມ່ອອກນິງ ເຂົາເພິ່ນມັດແຂນໃຫ້ສະບາຍໃຈບໍ່? ສະບາຍໃຈເນາະ ປານວ່າຖືກເລກສາມໂຕພຸ້ນນະ ບາງເທື່ອກໍໄດ້ ໄດ້ມັດແຂນ. ຄັນບໍ່ໄດ້ກໍເລີ່ມມີບັນຫາແລ້ວເດ້ ໜ້າກໍເລີ່ມຫຍຸ້ງໆ ແມ່ນອີ່ຫຍັງ ເປັນພະກໍບໍ່ມີຮອດຝ້າຍຜູກແຂນ ເພິ່ນວ່າ. ມີບໍ່ທາງບ້ານດອນກອຍເຮົານີ້? ດອນກອຍຫຼືໜອງໄຮນີ້? ໂອ້ຍ ເວົ້າຜິດບ້ານ ໜອງໄຮ ຄືຊິມີດອກເນາະ. ແຕ່ເທວະດາຕົນນີ້ລາວບໍ່ເອົາແບບນັ້ນ ລາວວ່າເລື່ອງນີ້ມັນໄຮ້ສາລະ ເລື່ອງຝ້າຍຜູກແຂນ ເລື່ອງໂຕດັບໂຕດີ ມັນໄຮ້ສາລະສຳລັບລາວ. ລາວໄປຖາມທຳມະ ຢາກເຂົ້າໃຈທຳມະ. ຈື່ເນາະ ແມ່ນຫຍັງເປັນມິດຂອງຄົນເດີນທາງ? ແມ່ນຫຍັງເປັນມິດໃນເຮືອນຂອງຕົນ? ແມ່ນຫຍັງເປັນມິດເວລາມີເລື່ອງໜັກເກີດຂຶ້ນ? ແມ່ນຫຍັງເປັນມິດທີ່ຕາມໄປສູ່ໂລກໜ້າໄດ້? ພະສຳມາສຳພຸດທະເຈົ້າໄດ້ສະດັບຄຳເວົ້າເປັນຄຳຖາມຂອງເທວະດາ ກໍເລີຍຕອບເປັນຄຳກອນຄືກັນ. ປານຜູ້ບ່າວແກ້ວສາວພຸ້ນໃດ ສະໄໝກ່ອນເພິ່ນເວົ້າກັນນະ ເປັນແບບນີ້ເດ້ ບໍ່ວ່າແຕ່ເທວະດາເດ້ ແມ້ແຕ່ພວກພາມພວກຫຍັງເຂົາໄປຖາມບັນຫາ ກໍເວົ້າເປັນຄຳກອນ ສື່ໃຫ້ຮູ້ວ່າເຂົາມີປັນຍາ. ຜູ້ໃດສາມາດຜູກເປັນຄຳກອນໃຫ້ເປັນຄຳຖາມເປັນຄຳຕອບໄດ້ ເອີ້ນວ່າມີປັນຍາ. ສະໄໝກ່ອນນີ້ນະ ມີຜະຫຍາ ບ້ານເຮົາເນາະ ມີຜະຫຍາຫຼາຍຊີ້ນະ. ເຄີຍໄດ້ຍິນເຂົາວ່າ ມີເງິນເຕັມຜາກໍບໍ່ທໍ່ມີຜະຫຍາເຕັມທ້ອງບໍ່? ມີເງິນເຕັມຜາກໍບໍ່ທໍ່ມີຜະຫຍາເຕັມທ້ອງ ເຂົາວ່າ. ຜະຫຍາຕົວນີ້ໝາຍເຖິງປັນຍາ ໝາຍເຖິງປັນຍາເນາະ. ພະຜູ້ມີພະພາກເຈົ້າກໍເລີຍຕັດວ່າ ສັດໂຖ ປັດສະວະໂຕ ມິດຕັງ ມາຕາ ມິດຕັງ ສະເກ ຄະເຣ ສະຫາໂຍ ອັດຖະຊາຕັດສະ ໂຫຕິ ມິດຕັງ ປຸນັບປຸນັງ ສະຍັງ ກະຕານິ ປຸນຍານິ ຕັງ ມິດຕັງ ສຳປະລາຍິກັງ. ເທວະດາຖາມສີ່ບາດ ພະພຸດທະເຈົ້າຕອບຫົກບາດ. ແປວ່າຈັ່ງໃດ? ໝູ່ກຽນເປັນສະຫາຍຂອງຄົນເດີນທາງ, ເປັນມິດຂອງຄົນເດີນທາງ. ມານດາເປັນມິດໃນເຮືອນຂອງຕົນ. ສະຫາຍນັ້ນແຫຼະເປັນມິດເມື່ອມີເລື່ອງເກີດຂຶ້ນຢູ່ດຸໆ. ມີເລື່ອງຄັບຂັນເກີດຂຶ້ນຢູ່ດຸໆ, ສະຫາຍກໍເປັນມິດຢູ່ດຸໆ. ສະຍັງ ກະຕານິ ປຸນຍານິ ບຸນທັງຫຼາຍທີ່ຕົນເອງເຮັດດ້ວຍຕົນເອງນັ້ນແຫຼະ ຕັງ ມິດຕັງ ສຳປະລາຍິກັງ ມັນຈະເປັນມິດຂອງເຈົ້າໄປສູ່ປະລະໂລກ. ບໍ່ມີຢ່າງອື່ນ ເພິ່ນວ່າເນາະ. ອັນນີ້ເປັນຄຳຕອບທີ່ພະພຸດທະເຈົ້າໄດ້ຕອບໄປ. ຄຳວ່າມິດນີ້ຄືຫຍັງລະ ມິດນີ້ນະ? ມິດແປວ່າຜູ້ມີໃຈດີ, ຜູ້ມີຄວາມຮັກ ເອີ້ນວ່າມິດ. ຄວາມໝາຍຂອງມິດກໍຄື ຜູ້ທີ່ຊ່ອຍກັນແລະກັນເຮັດກິດໃດໆໃຫ້ສຳເລັດໄປນຳກັນ ເອີ້ນວ່າມິດນະ. ຜູ້ທີ່ເຮັດສິ່ງທີ່ເປັນປະໂຫຍດເກື້ອກູນຕໍ່ເຮົາ ໃຫ້ເຮົານີ້ໄດ້ປະສົບຄວາມສຸກ ເອີ້ນວ່າມິດ. ຄືເຂົາປາດຖະໜາແຕ່ຄວາມສຸກໃຫ້ເຮົາ ເອີ້ນວ່າມິດຂອງເຮົາ. ເຊັ່ນດຽວກັນ ເຮົາເປັນມິດຂອງເຂົາ ກໍຄືເຮົາປາດຖະໜາແຕ່ຄວາມສຸກໃຫ້ເຂົາຄືກັນ. ອັນນີ້ເອີ້ນວ່າມິດເນາະ. ແຕ່ວ່າມິດນີ້ມີຫຼາຍແບບເດ້. ມິດແທ້ກໍມີ ມິດທຽມກໍມີເດ້. ມິດແທ້ກໍມີ ມິດທຽມກໍມີ. ຂໍ້ທີໜຶ່ງເລີຍ ພະອົງບອກວ່າ ສັດໂຖ ປັດສະວະໂຕ ມິດຕັງ ນີ້ນະ ໝູ່ກຽນເປັນມິດຂອງຄົນເດີນທາງ. ເປັນຫຍັງພະຜູ້ມີພະພາກເຈົ້າຈຶ່ງບໍ່ບອກຢ່າງອື່ນ? ມັນໜ້າຈະມີແນວອື່ນນະ ເປັນມິດຂອງຄົນເດີນທາງນີ້ນະ. ເປັນຫຍັງຄືບອກວ່າໝູ່ກຽນ? ສະໄໝກ່ອນບໍ່ຄືປັດຈຸບັນເດ້. ສະໄໝກ່ອນນີ້ນະ ໂຈນຫຼາຍໆ ບາງເທື່ອນີ້ 500 ເລີຍ ອອກຕັ້ງໂຈນນີ້ ເປັນໝູ່ບ້ານໂຈນເລີຍກໍມີ ອອກປຸ້ນໂດຍສະເພາະ. ເວລາຄົນເດີນທາງນີ້ ເຂົາຕ້ອງມີພັກພວກຢ່າງໜ້ອຍກໍເປັນພັນ ພວກພໍ່ຄ້ານີ້ນະ ເຂົາຈະເອົາລູກນ້ອງໄປເປັນພັນເລີຍ. ຄັນຜູ້ໃດເຄີຍເບິ່ງໜັງນາຍຮ້ອຍທະມິນ ອາດຈະພໍເຂົ້າໃຈ ເນາະ. ເຂົາຈະເອົາຄວາຍໄປຂາຍແມ່ນບໍ່? ໄປເປັນຮ້ອຍແມ່ນບໍ່? ເວລາໄປນີ້ນະ ເດີນທາງໄປພຸ້ນ ສົມມຸດວ່າຈະໄປຂາຍຄວາຍຢູ່ໂຄລາດ ເຂົາກໍຕ້ອງມີສະບຽງ ມີອາວຸດ ມີກຳລັງພົນຂອງເຂົາໄປ. ພະພິກຂຸສົງກໍຕາມ ຜູ້ມີຄວາມປະສົງຢາກຈະເດີນທາງໄປສູ່ເມືອງອື່ນກໍຕາມ ເຂົາຈະລໍຖ້າພວກໝູ່ກຽນນີ້ ເພື່ອເດີນທາງໄປນຳ. ຍ້ອນຫຍັງລະ? ໜຶ່ງເລີຍ ປ້ອງກັນອັນຕະລາຍກ່ອນ. ສອງ ຫາກເຈັບປ່ວຍໄຂ້ ເຂົາຈະນຳໄປສູ່ສະຖານທີ່ທີ່ມີຄວາມສະຫວັດດີໄດ້. ຂໍ້ທີສາມ ຫາກເຈົ້າລຳບາກດ້ວຍອາຫານຫວານຄາວ ເຂົາຈະຊ່ວຍອະນຸເຄາະເຈົ້າໄດ້. ພະສົງເຂົາເຈົ້າສະໄໝກ່ອນເລີຍ ເວລາຈະເດີນທາງໄກ ເດີນທາງພ້ອມກັບໝູ່ກຽນ ບາງເທື່ອກໍໄປເປັນຫຼາຍຮ້ອຍອົງເລີຍ ໄດ້ອາໄສບິນທະບາດນຳໝູ່ກຽນນັ້ນໄປ. ສະແດງວ່າໝູ່ກຽນຕ້ອງໄປເປັນພັນ 2,000 ແບບນີ້ ກໍແລ້ວແຕ່ວ່າເສດຖີໃຫຍ່ ຫຼື ເສດຖີນ້ອຍ ຫຼືວ່າໝູ່ກຸ່ມທີ່ເຮັດທຸລະກິດນຳກັນມີຫຼາຍສ່ຳໃດ ເຂົາກໍຍົກຄາລາວານໄປແບບນີ້. ສະນັ້ນ ພະສຳມາສຳພຸດທະເຈົ້າກໍເລີຍຕັດວ່າ ໝູ່ກຽນເດີ ເປັນມິດຂອງຄົນເດີນທາງ ບໍ່ລະແມ່ນບໍ່ໄດ້ຮັບຄວາມສະຫວັດດີເນາະ. ຄັນໄປກັບໝູ່ກຽນ ໝູ່ກຽນນັ້ນແຫຼະ ຈະເຮັດຄວາມສະຫວັດດີໃຫ້ເກີດຂຶ້ນກັບເຮົາ ແບບນີ້. ຂໍ້ທີສອງນີ້ລະ ມາຕາມິດຕັງສະເກຄະເຣ ມານດາເປັນມິດໃນເຮືອນຕົນ ບໍ່ມີມິດອື່ນທໍ່ມານດາ. ເຖິງຈະເປັນເພື່ອນຮັກກັນປານໃດກໍຕາມ ເຖິງຈະເປັນຊູ້ເປັນແຟນ ເປັນສາມີພັນລະຍາກັນກໍຕາມ ຕອນທີ່ພວກເຮົາຍັງຮັກຍັງແພງກັນຢູ່ນີ້ນະ ກໍຍັງຖືວ່າດີແມ່ນບໍ່? ບາດເຈັບເປັນເອັນອຸ່ນມາ ໝູ່ໃສຊິມາເຝົ້າເຈົ້າ ແມ່ນບໍ່? ບາງເທື່ອສາມີພັນລະຍາປະຮ້າງກັນໄດ້ ເວລາເຈັບເປັນຂຶ້ນມາເດ້. ພວກເຮົາອາດຈະເຄີຍໄດ້ຍິນ ຫຼື ໄດ້ຟັງມາແມ່ນບໍ່ ເລື່ອງລາວແບບນີ້? ຕອນທີ່ຍັງ ໂອ້ ແຂງແຮງ ຍ່າງໄດ້ ໄປເປັນປົກກະຕິ ກໍຮັກແພງກັນດີແຫຼະ. ເກີດມາພິກົນພິການຂຶ້ນມາ ແມ່ນບໍ່? ເຈັບເປັນເອັນອຸ່ນຂຶ້ນມາກໍເລີ່ມລະ ເລີ່ມວ່າ ເຈົ້າກໍເປັນພາລະຂ້ອຍ ຂ້ອຍກໍເປັນພາລະເຈົ້າ ແລ້ວສຸດທ້າຍກໍຖິ້ມກັນກໍມີ. ແຕ່ຄົນທີ່ຊື່ວ່າແມ່ບໍ່ເຄີຍຖິ້ມ ບໍ່ເຄີຍຖິ້ມເຮົາໄດ້. ຄົນທີ່ຊື່ວ່າແມ່ບໍ່ເຄີຍຖິ້ມເຮົາ. ເຈົ້າຊິເປັນແບບໃດມາກໍຕາມ ແມ່ບໍ່ເຄີຍຖິ້ມລູກ. ບາງເທື່ອລູກຊົ່ວຊ້າລາມົກປານໃດກໍຕາມ ລູກກໍຍັງຄືລູກຄືເກົ່າແມ່ນບໍ່? ເຈັບເປັນເອັນອຸ່ນມາສ່ຳໃດ ໄດ້ຈົມຂີ້ຈົມຍ່ຽວ ແມ່ນີ້ແຫຼະເປັນຄົນເຮັດ. ອາດຕະມາມານຶກເຖິງຕອນອາດຕະມາຍັງນ້ອຍນີ້ນະ ໂອ້ຍ ເວົ້າດີບໍ່ບຸນໃນຕົວເອງນີ້ກໍໄດ້. ແມ່ບອກວ່ານີ້ໄປນັ່ງຖ່າຍໃສກໍແມ່ນໂງ່ຍລົງໃສ່ກອງ ເຂົາອຸດຈາລະກໍແມ່ນນອນຫຼັບຄາຫັ້ນໂລດວ່າຊັ້ນ ໃນຄວາມມັກຫຼັບຫັ້ນນະ ໄດ້ໄປອຸ້ມເອົາ ໄປລ້າງ ໄປຊ່ວຍນີ້ນະ ແບບນີ້ເນາະ. ຄົນອື່ນໆ ກໍອາດຕະມາກໍມາສັງເກດໄດ້ ຕອນຍັງເປັນຄົນດັບຄົນດີ ໂອ້ຍ ຜູ້ໃດກໍຮັກ ຜູ້ໃດກໍແພງ ເພື່ອນຝູງຫຼາຍໆ ບາດປ່ວຍຂຶ້ນມາ ຊ່ວຍເຫຼືອຕົວເອງບໍ່ໄດ້ ຫາຍກ້ຽງ. ແຕ່ແມ່ນີ້ແຫຼະ ຈົມຂີ້ຈົມຍ່ຽວຢູ່ນີ້ແຫຼະເນາະ. ແຕ່ຕອນຍັງນ້ອຍໆ ແຮ່ງຄັກແມ່ນບໍ່? ຕອນຍັງນ້ອຍໆນີ້ນະ ບາງຄົນນະ ອັນນີ້ເວົ້າບາງຄົນ ລູກຕັນດັງນີ້ ແມ່ນີ້ຈູບດູດຂີ້ມູກອອກ. ຜູ້ບ່າວເຈົ້າກ່າຍໃຫ້ເຈົ້າບໍ່? ຜູ້ສາວເຈົ້າກ່າຍໃຫ້ເຈົ້າບໍ່? ແບບນີ້ບໍ່ມີດອກ. ນີ້ ຄົນທີ່ຊື່ວ່າແມ່ເຮັດໃຫ້ເຈົ້າໄດ້. ອາຈານເລີຍມັກເລົ່າເລື່ອງແມ່ອາຈານໃຫ້ຟັງ. ທຸກກະທຸກຄອບຄົວອາຈານນີ້ນະ ແມ່ຕ້ອງໄປຮັບຈ້າງ ຕື່ນແຕ່ 3 ໂມງກາງຄືນ ວ່າມາໜຶ້ງເຂົ້າເປົ່າໄຟ ຖ້າໃຫ້ແຈ້ງກໍບໍ່ໄດ້ເດ້. ພວກກອງຫຼອນ ພວກຕຳຫຼວດເຂົາໄປຍາມ ມັນຊິຂ້າມໄປຝັ່ງໄທບໍ່ໄດ້ ບ້ານຢູ່ຕິດຄຳຂອງແມ່ນບໍ່? ມັນຕ້ອງໄປຮັບຈ້າງຮັບບາຍຢູ່ຝັ່ງໄທພຸ້ນ. ຕື່ນຂຶ້ນມາໜຶ້ງເຂົ້າເປົ່າໄຟ ແຕ່ງອາຫານໃຫ້ຜົວໃຫ້ລູກຮຽບຮ້ອຍ ມາປຸກອາດຕະມາເປັນອ້າຍນີ້ ອາຍຸ 7-8 ປີເນາະ ມີນ້ອງສາວ ນ້ອງສາວກະເກີດລຸ້ນປະມານປີ 2 ປີນີ້ແຫຼະ. ເອົາເງິນໃຫ້ ມັນກະ 5 ບາດແດ່ເນາະ ສະໄໝກ່ອນກະ 20 ກີບ 50 ກີບຊີ້ນະ. ພານ້ອງໄປຫຼິ້ນເດີ ອັນນີ້ຊື້ເຂົ້າປຸ້ນເດີ ສະໄໝກ່ອນເຂົາກະຫາບເຂົ້າປຸ້ນໄປຂາຍຫັ້ນນະ. ໄປ ແມ່ກະພາຍເຮືອຂ້າມຟາກໄປ ບາງເທື່ອກະພາຍໄປຜູ້ດຽວ ບາງເທື່ອກະໄປນຳໝູ່. ໄປຮັບຈ້າງຮັບບາຍມາມື້ລະ 50 ບາດ ມື້ລະ 100 ບາດຈັ່ງຊີ້ ມາໄວກໍບໍ່ໄດ້ ຄິດຮອດລູກນີ້ ແຕ່ມາໄວບໍ່ໄດ້. ຄົນເປັນແມ່ເດ້ ຄິດຮອດລູກຊິຕາຍເລີຍ ແຕ່ມາໄວບໍ່ໄດ້ ເຂົາຊິຈັບເອົາ ຈັບແລ້ວເຂົາໄໝພ້ອມ. ພຸ້ນ ຖ້າໃຫ້ຄ່ຳມືດຈືດຕາ ຈັ່ງຄ່ອຍໆ ມືດແລ້ວຈັ່ງຄ່ອຍໆພາຍເຮືອຂ້າມມາ ລອຍຂຶ້ນມາ. ອ້າວ ໄດ້ຫວ່ານເຢັນ. ຮູ້ຈັກຫວ່ານເຢັນບໍ່ບຸນີ້? ອັນຖົງນ້ອຍໆຫັ້ນນະ ເອົາຍັດໃສ່ຕູ້ເຢັນຫັ້ນບໍ່? ໄດ້ຫວ່ານເຢັນມາຕ້ອນລູກ. ໂອ້ຍ ເຫັນລູກກິນຫວ່ານເຢັນແລ້ວກໍດີໃຈ ຜູ້ເປັນແມ່ນີ້ນະ. ໄດ້ປາທູສະໄໝກ່ອນເນາະ ແຕະໜຶ່ງມາ ສອງແຕະມາກະເອົາປົ່ນ ເອົາກ້າງອອກໄວ້ ເອົາຫົວອອກໄວ້ ເອົາຊີ້ນໄປປົ່ນໃຫ້ຜົວກັບລູກກິນ. ແມ່ກະເລັມກິນກ້າງຫົວມັນຫັ້ນ. ແຊບບໍ່ແມ່? ແຊບ ແມ່ວ່າ. ແມ່ບອກວ່າແຊບ. ປານຊີ້ນກັບຫົວກັບກ້າງມັນ ແມ່ບອກວ່າກ້າງແຊບນີ້ນະ. ໄອ້ເຮົາກະກິນແຊບເສີຍ ເຮົາກະບໍ່ຮູ້ໄດ້ຮູ້ເນື້ອຫຍັງເນາະ ຕອນນັ້ນເນາະ. ໄດ້ໄກ່ມາຕົ້ມເດີ ບາງເທື່ອກະໄກ່ຕາຍຫ່າ ສະໄໝກ່ອນນະ. ເຂົ້າໃຈໄກ່ຕາຍຫ່າບໍ່? ເຂົາເອີ້ນໄກ່ຂີ້ຂາວ. ມັນຊິຕາຍແລ້ວ ເອົາຂ້າມັນສາກ່ອນ ຈະມາຕົ້ມ. ຕົ້ມມາກະເອົາຫົວໃຫ້ລູກຊາຍເນາະ ຂາໃຫ້ລູກສາວຊີ້ນະ ຊີ້ນໄຂ່ກະໃຫ້ຜົວ. ແລ້ວລູກຊາຍລູກສາວກະບໍ່ຮູ້ຫຍັງ ກັດກິນຢ່າງດຽວນະ. ກັດແລ້ວກະວາງ ເຮົາກິນພາເຂົ້ານຳກັນເນາະ ກິນເຂົ້ານຳພາເຂົ້າ ເອົາກະດູກວາງລົງ. ແມ່ກະໄປຈັບກະດູກອັນທີ່ລູກກິນແລ້ວມາຫຍ້ຳຕໍ່ ສົດແກງເຂົ້າໄປ ເອົາເຂົ້າໜຽວຈ້ຳແຈ່ວແລ້ວກະຍັດເຂົ້າໄປ. ແຊບຢູ່ບໍ່ແມ່? ແຊບ ແມ່ວ່າ. ແຕ່ຄວາມຈິງມັນບໍ່ໄດ້ແຊບດອກ ມັນບໍ່ມີແນວຈະກິນແລ້ວນະ. ຂໍໃຫ້ລູກຂ້ອຍອີ່ມ. ອັນນີ້ຄົນເປັນແມ່ແມ່ນບໍ່? ແລ້ວໝູ່ໃສຊິເສຍສະຫຼະໃຫ້ເຮົາໄດ້ຂະໜາດນີ້ ແມ່ນບໍ່? ຍາດກັນກິນພຸ້ນຕົວະບໍ່ ແມ່ນບໍ່? ຕອນຈ່າຍໜີປະກັນ ຕອນກິນຍາດກັນກິນ. ມີແຕ່ແມ່ນະເຮັດໃຫ້ກັບເຮົາໄດ້ແບບນີ້. ອາດຕະມາກໍເບິ່ງແມ່ກິນຢູ່ ຈົນອາດຕະມາບໍ່ມັກກິນຊີ້ນເລີຍເດ້. ຂາໄກ່ມາກໍບໍ່ຄ່ອຍກິນ ອາດຕະມານີ້ນະ. ຢ່າງຫຼາຍກິນປີກມັນ ກິນຕີນມັນ ກິນກະດູກມັນເທົ່ານັ້ນແຫຼະ. ເຫັນແມ່ເຮັດແບບນີ້ມັນເລີຍຊືນ. ປາທູນີ້ອາດຕະມາບໍ່ກິນຊີ້ນເດ້ ຈະກິນແຕ່ຫົວ. ບໍ່ເຫັນແມ່ເຮັດມາແບບເປັນຫຼາຍປີ ເຫັນແມ່ແບບນີ້ ກໍເລີຍກິນແບບນີ້ມາເລີຍເນາະ. ແລ້ວໃຜທີ່ເສຍສະຫຼະໃຫ້ເຮົາໄດ້ຂະໜາດນີ້ ຄັນບໍ່ແມ່ນຄົນທີ່ຊື່ວ່າແມ່ນີ້ແມ່ນບໍ່? ຕອນເຈົ້າເຈັບເປັນເອັນອຸ່ນນີ້ນະ ຄົນອື່ນເຂົາກໍປະເຈົ້າ ແຕ່ຄົນເປັນແມ່ບໍ່ເຄີຍຖິ້ມເຈົ້າ. ເພິ່ນເລີຍບອກວ່າ ມິດໃນເຮືອນຂອງຕົນຄືແມ່ເດີ ແມ່ເປັນມິດ. ພໍ່ນີ້ນະ ຮັກເຮົາປານໃດກໍຕາມ ພໍ່ຖິ້ມເຮົາໄດ້ ແຕ່ແມ່ນີ້ບໍ່ໄດ້ເດ້. ພໍ່ສາມາດຖິ້ມເຮົາໄປແຕ່ງງານໃໝ່ ຢູ່ກັບຄົນໃໝ່ໄດ້ ແຕ່ຄົນເປັນແມ່ຖິ້ມບໍ່ໄດ້ເນາະ. ພະພຸດທະເຈົ້າກໍເລີຍບອກວ່າ ແມ່ເດີ ເປັນມິດໃນເຮືອນຕົນ ຮັກສາລາວແດ່. ຜູ້ໃດຍັງມີໂອກາດ ຮັກສາມິດຜູ້ນີ້ແດ່ ທີ່ຄິດດີກັບເຈົ້າຢ່າງດຽວນີ້ ຕ້ອງຮັກສາເດ້. ຫຼາຍໆຄົນນີ້ນະ ບໍ່ມີໂອກາດໄດ້ຮັກສາ. ຊົ່ວວ່າເຮົານີ້ນະ ຢາກຈະໄປລ້ຽງດູພໍ່ແມ່ເຮົາ ແລ້ວບໍ່ມີໂອກາດແລ້ວ. ອາດຕະມາເຫັນຫຼາຍຄົນ ລວຍກ່ອນ ມີເງິນມີທອງກ່ອນ ຈັ່ງຊິກັບໄປລ້ຽງດູພໍ່ແມ່ ໄປດູແລພໍ່ແມ່. ມັນບໍ່ມີໂອກາດນັ້ນແລ້ວ. ເຮັດຈັ່ງໃດລະ ຖ້າມັນບໍ່ມີໂອກາດນັ້ນແລ້ວ? ຕອນນີ້ນະ ເຈົ້າມີຫຍັງກໍຟ້າວຫຍິບຟ້າວຍື່ນ ແມ່ນບໍ່? ຖ້າເຈົ້າມີ ລາວບໍ່ຢູ່ ແລ້ວເຈົ້າຊິເຮັດແນວໃດ? ຕອນນີ້ແຫຼະ ຕ້ອງເຮັດ. ເຫັນບໍ່ ນາງຟ້າ? ເຈົ້າກໍຕ້ອງຫຍິບຍື່ນ. ເອົາລະ ເຈົ້າອາດຈະບໍ່ສາມາດທີ່ລ້ຽງແມ່ເຈົ້າໄດ້ດ້ວຍເງິນຄຳກຳແກ້ວໄດ້ ແຄ່ເຈົ້າຟັງຄວາມເພິ່ນນີ້ນະ ວ່າເພິ່ນມີຄວາມສຸກຫຼາຍແລ້ວ ມີຄວາມສຸກຫຼາຍແລ້ວແມ່ນບໍ່? ບໍ່ເຮັດໃນສິ່ງທີ່ບໍ່ດີ ເຊື່ອຖ້ອຍຟັງຄຳເພິ່ນ ເຈົ້າກໍຊື່ວ່າລ້ຽງໃຈເພິ່ນແລ້ວໄດ໋ນີ້ ຊື່ວ່າລ້ຽງໃຈເພິ່ນແລ້ວ. ສະນັ້ນພວກເຮົາກໍເລີຍຕ້ອງພະຍາຍາມນຶກເຖິງມິດໃນເຮືອນເຮົາເດ້. ດຽວນີ້ນີ້ເຮົາສະແຫວງຫາແຕ່ມິດພາຍນອກ ເຮົາລືມມິດໃນເຮືອນຕົນເດ້. ພະພຸດທະເຈົ້າກໍເລີຍເຕືອນໄວ້ແບບນີ້ໄດ໋ ມິດທີ່ແທ້ຈິງໃນເຮືອນຂອງເຮົາຜູ້ນີ້ ມິດອື່ນນີ້ຖິ້ມເຮົາໄດ້ ແຕ່ກໍບໍ່ໄດ້ໝາຍຄວາມວ່າມິດພາຍນອກຈະບໍ່ດີກັບເຮົາເລີຍ ບໍ່ແມ່ນໄດ໋. ມີຄົນທີ່ຫວັງດີກັບເຮົາແທ້ ເຮັດດີກັບເຮົາແທ້ກໍມີ ແຕ່ສ່ວນຫຼາຍລະປອກລອກແມ່ນບໍ່? ສ່ວນຫຼາຍລະປອກລອກ. ແຕ່ມີມິດຢູ່ເຈັດປະເພດ ພະພຸດທະເຈົ້າບອກວ່າ ພິກຂຸທັງຫຼາຍ ພິກຂຸຄວນຄົບມິດຜູ້ປະກອບດ້ວຍອົງປະກອບເຈັດປະການນີ້. ເຈັດປະການມີຫຍັງແດ່? ໜຶ່ງ ໃຫ້ສິ່ງທີ່ໃຫ້ໄດ້ຍາກ. ຈື່ເດີແມ່ອອກນິງເດີ. ສອງ ຮັບເຮັດກິດທີ່ເຮັດໄດ້ຍາກ. ສາມ ອົດທົນຕໍ່ຖ້ອຍຄຳທີ່ທົນໄດ້ຍາກ. ສີ່ ບອກກ່ອນ ບອກຄວາມລັບຂອງຕົນກັບໝູ່. ຫ້າ ປົກປິດຂໍ້ຄວາມລັບຂອງໝູ່. ຫົກ ບໍ່ທອດຖິ້ມໃນຄາວວິບັດ. ເຈັດ ເຖິງສິ້ນເນື້ອປະດາໂຕແລ້ວກະບໍ່ດູໝິ່ນດູແຄນ. ພິກຂຸທັງຫຼາຍ, ພິກຂຸຄວນຄົບມິດຜູ້ປະກອບດ້ວຍອົງປະກອບເຈັດປະການນີ້ແຫຼະ ເພິ່ນວ່າ. ຄັນບໍ່ມີອົງປະກອບເຈັດປະການນີ້ນະ ຫ່າງໄວ້ໜ້ອຍໜຶ່ງກໍດີເນາະ, ເພາະຄວາມເປັນມິດຂອງເຂົາຍັງບໍ່ປາກົດ. ຄັນມິດແທ້ນີ້ນະ ຂໍ້ທີໜຶ່ງເລີຍ ຕ້ອງໃຫ້ໄດ້ໃນສິ່ງທີ່ໃຫ້ໄດ້ຍາກນີ້ນະ. ເຖິງແມ່ນເຂົາຫວງແຫນ ເຮົາສັງເກດເລີຍເດີ, ຄັນຜູ້ໃດຜູ້ໜຶ່ງກໍຕາມ ເຂົາມີຂອງທີ່ເຂົາຮັກຫວງແຫນ ແຕ່ເຂົາສາມາດສະຫຼະໃຫ້ເຮົາໄດ້ນີ້ນະ ສະແດງວ່າເຂົາຄິດກັບເຮົາບໍ່ແມ່ນທຳມະດານະ. ເຂົາຕ້ອງຮັກເຮົາ, ຕ້ອງແພງເຮົາ, ຕ້ອງຮູ້ສຶກດີກັບເຮົາ. ຂໍ້ທີໜຶ່ງເພິ່ນເລີຍບອກວ່າ ໃຫ້ສິ່ງທີ່ໃຫ້ໄດ້ຍາກ, ໃຫ້ເຈົ້າຈື່ໄວ້ໂລດຄົນແບບນີ້ເນາະ. ສອງ ຮັບເຮັດກິດທີ່ເຮັດໄດ້ຍາກ. ບາງຄົນນີ້ນະ ເວົ້າລ້າໆເດ້ວ່າ ຮັກເຈົ້າຫຼາຍ ແພງເຈົ້າຫຼາຍ, ເຮົາຊິຮັກກັນໄປຮອດມື້ຕາຍ, ເພິ່ນເວົ້າກັນຫັ້ນນະ ໃນວົງເຫຼົ້າຫັ້ນນະ. ແຕ່ເວລາມີເລື່ອງມີລາວເກີດຂຶ້ນ ເຂົາບໍ່ຢູ່ນຳເຈົ້າ, ບໍ່ແມ່ນມິດແທ້ເນາະ. ມີເລື່ອງໜັກ ມີເລື່ອງໜາເກີດຂຶ້ນ, ຖ້າຫາກວ່າເຂົາຮັບເຮັດກິດແທນເຈົ້າໄດ້ນີ້ນະ, ບໍ່ເປັນຫຍັງ, ຂ້ານ້ອຍຊິຮັບຜິດຊອບເອງ, ຂ້ອຍຊິຮັບຜິດຊອບເອງ. ນີ້ແຫຼະເອີ້ນວ່າອົງປະກອບຂອງມິດທີ່ເຮົາຄວນຄົບ. ສ່ວນຫຼາຍລະຖິ້ມກັນແມ່ນບໍ່? ເວລາເລື່ອງລາວອີ່ຫຍັງເກີດຂຶ້ນ ໄດ້ຄັບຂັນຂຶ້ນມາ. ແຕ່ວ່າຜູ້ໃດກໍຕາມທີ່ເວລາມີເລື່ອງຄັບຂັນເກີດຂຶ້ນແລ້ວ ແລ້ວສາມາດຮັບອາສາເຮັດ, ໃຫ້ເຈົ້າຈື່ໄວ້ວ່ານີ້ແຫຼະອົງປະກອບມິດຂອງເຂົາ, ຄວາມເປັນມິດຂອງເຂົານີ້. ຂໍ້ທີສາມນີ້ລະ ອົດທົນຕໍ່ຖ້ອຍຄຳທີ່ອົດທົນໄດ້ຍາກ. ຖ້ອຍຄຳທີ່ອົດທົນໄດ້ຍາກເປັນຈັ່ງໃດ? ບາງເທື່ອນີ້ເຮົາເວົ້າ ອາລົມເຮົາບໍ່ໄດ້ດີຕະຫຼອດເດ້ເນາະ, ບໍ່ຄືໜ້າຕາແມ່ນບໍ່ ສຸມິນຕາ? ບາງເທື່ອກໍອາລົມດີ ບາງເທື່ອອາລົມບໍ່ດີແມ່ນບໍ່? ອາດຈະສະແດງອາກັບກິລິຍາ ຫຼືເວົ້າຄຳເວົ້າອີ່ຫຍັງຢ່າງໃດຢ່າງໜຶ່ງອອກໄປ ດ້ວຍກຳລັງຂອງໂທສະທີ່ມັນຂາດສະຕິ. ຄັນຜູ້ໃດກໍຕາມບໍ່ຖືໂທດໂກດເຄືອງ ບໍ່ຜູກໂກດ ບໍ່ພະຍາບາດເຈົ້ານີ້ ຜູ້ນັ້ນມີອົງປະກອບຂອງມິດສຳລັບເຮົາ. ເຮົາຮ້າຍເຂົາປານໃດ ວ່າເຂົາປານໃດ ແຕ່ເຂົາຍັງອົດທົນໄດ້ ຍັງບໍ່ຕອບບໍ່ໂຕ້ ຍັງສະແດງສິ່ງທີ່ດີໆຕໍ່ເຮົາໄດ້ຢູ່ນີ້ ນີ້ເປັນອົງປະກອບຂໍ້ທີສາມຂອງມິດທີ່ພວກເຮົາຕ້ອງຮັກສາເອົາໄວ້ຄົນແບບນີ້. ໄລ່ໃຫ້ໜີກໍບໍ່ຄວນໜີ, ຄວນເຂົ້າໄປຄົບເຂົາ ຄົນແບບນີ້ເນາະ. ຂໍ້ທີສີ່ເດ້ລະ ບອກຄວາມລັບຂອງຕົວເອງຕໍ່ໝູ່. ຄັນເຂົາບໍ່ໄວ້ໃຈເຮົາ ເຂົາບໍ່ຮັກເຮົາ ເຂົາບໍ່ບອກຄວາມລັບຂອງເຂົາຕໍ່ເຮົາເດ້ ແມ່ນບໍ່? ເຮົາກໍຢ້ານເຮົານີ້ເອົາຄວາມລັບເຂົາໄປແຜ່ງໄປພາຍ ໄປເຮັດໃຫ້ເຂົາເສຍໜ້າເສຍຕາ ເສຍບົດເສຍບາດໄດ້ແມ່ນບໍ່? ສະແດງວ່າຜູ້ໃດຜູ້ໜຶ່ງກ້າບອກຄວາມລັບຂອງເຂົາຕໍ່ເຈົ້າ, ເຂົາໄວ້ໃຈເຈົ້າສ່ຳໃດແລ້ວ ແມ່ນບໍ່? ສະນັ້ນຜູ້ໃດກໍຕາມບອກຄວາມລັບຂອງຕົວເອງຕໍ່ໝູ່ໄດ້ ສະແດງວ່າເຂົາຮູ້ສຶກຮັກແພງເຮົາ ເຂົາຈຶ່ງບອກເຮົາໄດ້ນະ. ຫ້າ ປົກປິດຄວາມລັບຂອງໝູ່ເພື່ອນ. ມີຄວາມລັບທີ່ເຂົາກ້າບອກເຮົາ, ເຂົາຄິດວ່າເຮົານີ້ຈະປົກປິດຄວາມລັບຂອງເຂົາໄດ້, ເຮົາກໍຕ້ອງປົກປິດ. ຜູ້ໃດກໍຕາມປົກປິດຄວາມລັບຂອງໝູ່, ຜູ້ນັ້ນມີອົງປະກອບຂອງມິດ. ຢ່າບອກໃຜເດີ ແມ່ອອກນິງ. ເອີ ບໍ່ບອກດອກສູ ເພິ່ນວ່າ ລົງກຸ່ມລະ. ເບິ່ງແມ່ນະສູ ໄວຂະໜາດ ເປັນບໍ່ແມ່ອອກມີມີ? ບໍ່ເປັນດອກພວກເຮົາ. ຄົນໂດຍສ່ວນຫຼາຍເປັນແນວນີ້ເດ້. ບໍ່ບອກດອກ ບໍ່ບອກດອກ ເວົ້າມາໂລດ ເພິ່ນວ່າ. ເວົ້າປຶບ ຂຽນຈົນຊິບໍ່ທັນ ອັນເພິ່ນຢາກເອົາເລື່ອງລາວຂອງໝູ່ໄປເວົ້າລົງກຸ່ມໃຫ້ຜູ້ອື່ນຟັງຫັ້ນນະ. ອົງປະກອບຂອງມິດເຮົາບໍ່ຄ່ອຍມີແມ່ນບໍ່? ແຕ່ຜູ້ໃດກໍຕາມປົກປິດຄວາມລັບຂອງໝູ່ ຜູ້ນີ້ຊື່ວ່າມີອົງປະກອບຂອງມິດ ຄວນຄົບເຂົາໄວ້. ຂໍ້ທີຫົກເດ້ລະ ບໍ່ທອດຖິ້ມໃນຄາວວິບັດ. ມີອັນຕະລາຍເກີດຂຶ້ນ ມີຄວາມວິບັດຈິບຫາຍເກີດຂຶ້ນ ບໍ່ທອດຖິ້ມກັນ ຈັ່ງຊື່ວ່າມີອົງປະກອບຂອງມິດໄດ້. ບາງເທື່ອພວກເຮົາກະມີ ບາງເທື່ອພວກເຮົາກະບໍ່ມີ ໄອ້ເລື່ອງພວກນີ້. ຄົນເຮົາໂດຍສ່ວນຫຼາຍແລ້ວກະມີສຸກຮ່ວມເສບ ແຕ່ມີທຸກບໍ່ຮ່ວມຕ້ານ ແມ່ນບໍ່? ຕອນມີສຸກນີ້ເສບສຸກນຳກັນນັ້ນແຫຼະ ບາດສຸດທ້າຍມາ ບໍ່ຢູ່ໃກ້ແລ້ວ ເມື່ອທຸກມາເຂົາໜີເໝິດ. ແຕ່ຜູ້ໃດກໍຕາມ ຄວາມວິບັດຈິບຫາຍເກີດຂຶ້ນ ເຂົາຢູ່ນຳເຈົ້ານີ້ ເຂົາບໍ່ຖິ້ມບໍ່ປະເຈົ້າ. ເຖິງເຂົາເປັນຄົນກະຈອກງອກງ່ອຍ ກໍເຂົານັ້ນແຫຼະເປັນມິດຂອງເຈົ້າ. ບຸກຄົນອື່ນຊິປະເສີດສ່ຳໃດກໍຕາມ ເຂົາບໍ່ແມ່ນມິດ. ຄັນຊັ້ນເດີ ເຮົາຢ່າລືມຄົນແບບນີ້ ເຂົາບໍ່ຖິ້ມເຮົາໃນຄາວວິບັດ. ສຸດທ້າຍນີ້ລະ ເຖິງເພື່ອນສິ້ນເນື້ອປະດາຕົວ ສິ້ນຊັບແລ້ວ ກໍບໍ່ດູໝິ່ນ. ຜູ້ໃດເປັນແບບນີ້ຄວນຄົບ. ແຕ່ວ່າຄົນເຮົາປັດຈຸບັນນີ້ ໂອ້ຍ ມັນບໍ່ແມ່ນແນວນັ້ນເດ້. ເລືອກຄົບແຕ່ຄົນລ່ຳໆລວຍໆ ມີໜ້າມີຕາແມ່ນບໍ່? ຕອນເຂົາມີນີ້ ໂອ້ຍ ໝູ່ຂ້ອຍ ອັນນີ້ກໍໝູ່ຂ້ອຍ ໂພສລົງເຟສບໍ່ຢູ່ບໍ່ເຊົາ. ບາດເຂົາສິ້ນເນື້ອປະດາຕົວປຶບ ບໍ່ມີດອກ ຢຽບຊ້ຳພ້ອມ. ແມ່ນຫຼືບໍ່ແມ່ນ? ເຂົາຢຽບຊ້ຳພ້ອມໄດ໋ ແມ່ນບໍ່? ກູບອກແລ້ວບໍ່ຟັງ ຂໍອະໄພ ອາດເປັນຄຳຫຍາບເນາະ. ເຫັນບໍ່ ເປັນແນວນີ້ແນວນັ້ນ ໃຜຊິຊ່ອຍມຶງ ກໍວ່າໄປເດ້ບາດນີ້. ແຕ່ລະ ເຮົານີ້ຕ້ອງຈື່ແບບນີ້ໄວ້ສະເໝີ. ອາດຕະມານີ້ໄດ້ຟັງຄຳຜູ້ເຖົ້າເພິ່ນເວົ້າແບບນີ້ເດ້. ໄມ້ມາກລົ້ນ ເດຍລະດາດເປັນຖັນ ລົ້ມຂວາງທາງລະຫວ່າງເຫີນເດີນຍ້າຍ ຂ້າມໄປຫຼາຍເຫຼືອລົ້ນ ຈົນຄົນເຮົານັບບໍ່ໄຂວ່ ມີແຕ່ຂ້າມ ແລະ ຂວ້ຳ ບໍ່ມີປີ້ນຕ່າວຄືນ. ແຕ່ວ່າຄົນເຮົາລົ້ມບໍ່ຄືຂອນກາງໄຮ່ເດີ ລົ້ມແລ້ວລຸກຂຶ້ນໄດ້ ຊິແຂງຂຶ້ນລື່ນຫຼັງ. ຢ່າມົວຊັງຫຍັນຍໍ ຍາມຄົນຈົນຕ້ອຍຕ່ຳ ຄົນລົ້ມຂ້າມບໍ່ໄດ້ ຄືໄມ້ຢູ່ດົງເດີ. ເວລາໝູ່ລົ້ມເຮົາຢ່າຊ້ຳເນາະ ເຮົາຕ້ອງພະຍາຍາມຮັກສາ ພະຍາຍາມທີ່ຈະໃຫ້ກຳລັງໃຈ ພໍຫຍິບຍື່ນ ພໍຊ່ອຍເຫຼືອອັນໃດໄດ້ ຄວນເຮັດແນວນັ້ນເນາະ. ຄັນຜູ້ໃດເປັນແບບນີ້ ອົງປະກອບຂອງມິດເຂົາມີນະ. ສະນັ້ນ ພະຜູ້ມີພະພາກເຈົ້າກໍເລີຍບອກວ່າ ພິກຂຸທັງຫຼາຍ ທ່ານທັງຫຼາຍ ຫຼື ພິກຂຸທັງຫຼາຍນີ້ ຄວນເສບ ຄວນຄົບມິດຜູ້ປະກອບດ້ວຍອົງປະກອບເຈັດປະການນີ້ແຫຼະ. ນັບເບິ່ງດູສຸມິດຕາ. ໜຶ່ງ ໃຫ້ສິ່ງທີ່ໃຫ້ໄດ້ຍາກ. ສອງ ຮັບເຮັດກິດທີ່ເຮັດໄດ້ຍາກ. ສາມ ອົດທົນຕໍ່ຄຳເວົ້າຄຳຖາກຖາງທີ່ອົດທົນໄດ້ຍາກ. ສີ່ ບອກຄວາມລັບຂອງຕົນແກ່ເພື່ອນ. ຫ້າ ປົກປິດຄວາມລັບຂອງເພື່ອນ. ຫົກ ບໍ່ທອດຖິ້ມໃນຄາວວິບັດ. ເຈັດ ເຖິງເຂົາສິ້ນເນື້ອປະດາໂຕແລ້ວ ກໍບໍ່ດູໝິ່ນດູແຄນ. ນີ້ຄືອົງປະກອບຂອງມິດທີ່ແທ້ຈິງ. ເຖິງຈະບໍ່ແມ່ນຄົນໃນເຮືອນເຮົາດອກ ແຕ່ເຂົາມີແບບນີ້ ເຂົາກໍຄືມິດ ແລະ ເຂົາຈະບໍ່ຖິ້ມເຮົາຄົນແບບນີ້. ມີບໍ່ລະ? ມີໃຫ້ເຮົາຄົບບໍ່ຄົນແບບນີ້? ກໍຊິພໍມີດອກເນາະ. ກໍຕ້ອງເລືອກໄດ້ເດ້. ເບິ່ງມິດນີ້ ຢ່າເບິ່ງຕອນມີ. ເບິ່ງຕອນມີຈະບໍ່ເຫັນມິດ. ເບິ່ງຕອນທຸກຈຶ່ງຈະເຫັນມິດ. ຄັນມິດຕອນມີນີ້ກໍຄືດຽວກໍຈະມິດຈີລີເນາະ. ອັນນີ້ຝາກໄວ້ເນາະ ມິດເຈັດອົງປະກອບນີ້. ແຕ່ວ່າຜູ້ອື່ນກໍຍັງບໍ່ສູ້ແມ່ຂອງເຮົາ ຄືເວົ້າໃຫ້ຟັງເມື່ອກີ້ນີ້ແຫຼະ. ມິດໃນເຮືອນນີ້ແຫຼະເປັນມິດທີ່ລາວກ້າໃຫ້ເຮົາໄດ້ໝົດແຫຼະ ຜູ້ໃນເຮືອນນີ້ເນາະ. ໃຫ້ຍາກປານໃດລາວກໍໃຫ້ໄດ້. ເຮັດຍາກປານໃດລາວກໍຮັບເຮັດໃຫ້. ເຫັນບໍ່? ເຖິງລູກດ່າ ເຖິງລູກວ່າ ລາວກໍອົດທົນໄດ້. ຕອນຍັງນ້ອຍນີ້ ຖີບໜ້າຜາກເພິ່ນຈັກເທື່ອລະ ສຸມິດຕາ ເພິ່ນອົດໄດ້ນະ ເຫັນບໍ່? ເພິ່ນອົດໄດ້. ຂໍອະໄພເດີ ໄປຂີ້ໃສ່ ສົ້ງໃສ່ເສື້ອເພິ່ນຈັກເທື່ອລະ ເພິ່ນອົດໄດ້ນະເນາະ ແມ່ນບໍ່? ໄປຖ່າຍໃສ່ຕັກເພິ່ນຫັ້ນຈັກເທື່ອລະ ເພິ່ນອົດໄດ້. ເພິ່ນກັບຮັກເຮົາຕື່ມຊ້ຳ ເບິ່ງແມ. ໄອ້ເຮົາຊຸມື້ນີ້ ໂອ້ຍ ໂລດໄດ໋ນີ້ນະ ແມ່ນບໍ່? ພໍ່ແມ່ເວົ້າໜ້ອຍໜຶ່ງກໍໂອ້ຍລະ ພໍ່ແມ່ສະແດງອາການກິລິຍາບໍ່ດີໜ້ອຍໜຶ່ງ ໂອ້ຍລະພວກເຮົາ. ແຕ່ເພິ່ນຫັ້ນນາ ທັງຂີ້ທັງຍ່ຽວ ທັງເຮັດຫຍັງຕໍ່ເພິ່ນ ເພິ່ນແຮ່ງຮັກເຮົາຕື່ມນະ ເບິ່ງແມ. ຕ່າງກັນບໍ່ ຄົນເປັນແມ່ກັບຄົນເປັນລູກນີ້? ຕ່າງກັນເນາະ. ວ່າຊັ້ນເດີ ເຮົາກໍຕ້ອງນຶກເຖິງແມ່ຫຼາຍໆເດ້ບັດນີ້. ນຶກເຖິງແມ່ວ່າ ໂອ້ ເນາະ ເພິ່ນແຮ່ງຮັກເຮົາເພີ່ມເນາະ ເວລາເຮົາເຮັດອີ່ຫຍັງທີ່ບໍ່ດີແບບນີ້ອອກໄປຫັ້ນນະ ເພາະຄວາມທີ່ເຮົາໄຮ້ດຽງສາ ເພິ່ນແຮ່ງຮັກເຮົາເພີ່ມ. ແຕ່ບັດນີ້ເພິ່ນເລີ່ມເຖົ້າລົງ ເຖົ້າລົງ ເພິ່ນເລີ່ມຈະເປັນເດັກນ້ອຍແລ້ວໃດ໋. ຄັນເຮົາເຫັນເພິ່ນເປັນຜູ້ເຮັດໃຫ້ເຮົາລຳຄານນີ້ ເຮົາຄິດບໍ່ຖືກແລ້ວໃດ໋ ຄິດບໍ່ຖືກແລ້ວ ຕ້ອງຄິດໃໝ່ໂຕນີ້. ເພາະເປັນທຳມະດາຂອງຄົນ ມັນຈະໝູນແບບນີ້ ຈາກນ້ອຍກໍກາຍເປັນຜູ້ໃຫຍ່ ແລ້ວມັນຈະກັບກາຍມາເປັນເໝືອນເດັກນ້ອຍຄືເກົ່າເນາະ. ເຮົາກໍຈະເປັນແບບນີ້ ເຈົ້າປະພຶດຕໍ່ແມ່ເຈົ້າແບບໃດ ພໍ່ເຈົ້າແບບໃດ ລູກເຈົ້າກໍຈະໄດ້ແນວເຈົ້ານັ້ນແຫຼະ ອາດຈະແຮງກວ່າເຈົ້າເຮັດກັບພໍ່ກັບແມ່ອີກ. ສະນັ້ນພວກເຮົາກໍເລີຍຕ້ອງເຮັດແຕ່ແນວດີໆກັບພໍ່ກັບແມ່ເນາະ. ຄືມື້ນີ້ແຫຼະເນາະ ເຮົາບໍ່ສາມາດເຫັນລາວໄດ້ເດ້ ພໍ່ນີ້ແມ່ນບໍ່? ແຕ່ວ່າເຮົາຍັງຄິດຮອດຄິດເຖິງລາວຢູ່ວ່າ ເພິ່ນມີອຸປະກາລະຄຸນແກ່ເຮົາເດ້. ເອົາລະ ປັດຈຸບັນນີ້ເພິ່ນກໍອາດຈະມີບຸກຄະລິກພິເສດຂອງເພິ່ນ ດ້ວຍຄວາມທີ່ເພິ່ນເຖົ້າເພິ່ນແກ່ລົງແມ່ນບໍ່? ແລ້ວເພິ່ນເສຍໄປແລ້ວ ແລ້ວເຮົາກໍເຮັດບຸນອຸທິດໃຫ້ ກໍເປັນໜ້າທີ່ຂອງລູກທີ່ຄວນເຮັດ ໜ້າທີ່ຂອງຍາດພີ່ນ້ອງທີ່ຄວນເຮັດຕໍ່ກັນ ໜ້າທີ່ຂອງມິດນັ້ນແຫຼະ ຄົນທີ່ຮັກແພງກັນນັ້ນແຫຼະຄວນເຮັດຕໍ່ກັນ. ນີ້ ຂໍ້ຕໍ່ໄປນີ້ລະ ພະພຸດທະເຈົ້າບອກວ່າ ສະຫາໂຍ ອັດຖະຊາຕັດສະ ໂຫຕິ ມິດຕັງ ປຸນັບປຸນັງ. ສະຫາຍເປັນມິດ ເມື່ອມີເລື່ອງເກີດຂຶ້ນແລ້ວ ສະຫາຍນີ້ແຫຼະເປັນມິດຢູ່ດຸໆ. ສະຫາຍແປວ່າຫຍັງ? ສະຫາຍ ຜູ້ຢູ່ຮ່ວມກັນ ສະຫາຍະນີ້ນະ ຜູ້ຢູ່ຮ່ວມກັນ ຜູ້ໄປຮ່ວມກັນ ຜູ້ນຳເອົາພາລະຂອງເຮົານີ້ນະ ເອົາວຽກເອົາງານຂອງເຮົາໄປໃຫ້ສຳເລັດໄດ້ ເອີ້ນວ່າສະຫາຍ. ຄັນມີສະຫາຍຢູ່ ຊື່ວ່າເຈົ້າມີຄົນຮັກຢູ່ແລ້ວ ມີມິດຢູ່. ສະຫາຍຈຶ່ງເປັນມິດໃນເມື່ອມີເລື່ອງລາວຄັບຂັນເກີດຂຶ້ນຢູ່ດຸໆ ລາວຈະເປັນມິດຂອງເຮົາ. ມີຫຼືຍັງລະສະຫາຍພວກເຮົານີ້? ຮະ? ບໍ່ແມ່ນສະຫາຍສຸລາ ບໍ່ແມ່ນເດ້. ເຄີຍໄດ້ຍິນບໍ່ ສະຫາຍສຸລາ? ສ່ວນຫຼາຍພວກເຮົາລະມີແຕ່ສະຫາຍແບບນັ້ນເນາະ. ອັນນີ້ພຸດທະເຈົ້າບອກວ່າບໍ່ເອີ້ນມິດເດີ ແບບນີ້ບໍ່ເອີ້ນມິດ. ມິດທີ່ພາເຈົ້າໄປຂ້າສັດ ໄປລັກຊັບ ໄປປະພຶດຜິດໃນກາມ ໄປເວົ້າຕົວະ ໄປດື່ມນ້ຳເມົາເປັນຕົ້ນ ແບບນີ້ບໍ່ເອີ້ນວ່າມິດ. ຄັນມີກໍຄວນທີ່ຈະພິຈາລະນາ ບໍ່ໃຫ້ຖິ້ມດອກ ໃຫ້ພິຈາລະນາເນາະ. ສຸດທ້າຍພະພຸດທະເຈົ້າບອກວ່າ ສະຍັງ ກະຕານິ ປຸນຍານິ ຕັງ ມິດຕັງ ສຳປະລາຍິກັງ. ບຸນທັງຫຼາຍທີ່ເຈົ້າເຮັດດ້ວຍຕົນເອງ ບຸນນັ້ນແຫຼະຈະເປັນມິດໃນສຳປະລາຍະພົບ ຄືຕາມໄປສູ່ສຳປະລາຍະພົບ. ສາມີພັນລະຍາຮັກກັນຫຼາຍປານໃດ ຕາຍແລ້ວແຍກທາງ. ພໍ່ແມ່ລູກຜູກພັນຮັກແພງກັນຫຼາຍປານໃດກໍຕາມ ຕາຍແລ້ວແຍກທາງ. ເພື່ອນມິດສະຫາຍມີຄຸນນະທຳດີປານໃດຕໍ່ກັນກໍຕາມ ຕາຍແລ້ວແຍກທາງ. ແຕ່ບຸນບໍ່ເຄີຍແຍກທາງ. ອັນວ່າບຸນ ບຸນນີ້ຄືຄູ່ຄຽງເງົາ ມັນຫາກຢູ່ນຳເຮົາຢູ່ສູ່ວັນບໍ່ມີເວັ້ນ. ຍາມເຮົາພາມັນຫຼິ້ນ ພາມັນເຕັ້ນແລ່ນ ພາມັນແອະແອ່ນຟ້ອນ ເງົານັ້ນກະແລ່ນຕາມ. ຍາມເຮົານັ່ງຢອງຍໍ ເງົາກະນັ່ງລົງຕາມ. ຍາມເຮົາເອນຫຼັງນອນ ກະແອ່ນນອນລົງດ້ວຍ. ຍາມເຮົາພາລົງຫ້ວຍ ພູເຂົາຫຼາຍຫຼັ່ນ ຂ້າມດ່ານຟ້າ ຜ່າລ້ານດ່ານເຂົາ ເງົາກະຕິດຕາມກ່ຽວ ເກາະກ່ຽວພັນທະນັງ ບໍ່ມີວັນຫ່າງເຫີນຂາດເຂີນກັນໄດ້. ສັນໃດບຸນບາບນີ້ ເພິ່ນວ່າ ບຸນບາບນີ້ກະອຸປະມາດຽວກັນ ມັນຫາກຕິດຕາມກົ້ນ ຕາມສົ້ນຜູ້ກະທຳນັ້ນແລ້ວ. ບຸນບາບນີ້ຄືຄູ່ຄຽງເງົາ. ເຄີຍໄລ່ເງົາໜີບໍ່ ພໍ່ອອກຕັ້ງ? ໄປ ໄປ ໄປໃສກໍໄປ ຕັ້ງມັນໄປບໍ່? ບໍ່ ມັນຕິດຕາມເຈົ້າໄປ ຢູ່ກັບເຈົ້າຫັ້ນແຫຼະ. ເຈົ້າໄປເປັນຫຍັງມັນກໍໄປຕາມ. ເຈົ້າໄປເປັນສັດນະລົກ ມັນຍັງນຳໄປນະລົກພຸ້ນນະ. ໄອ້ບຸນບາບນີ້ແມ່ນບໍ່? ໄປເປັນເທວະດາມັນກໍນຳໄປ ໄປເປັນຫຍັງມັນກໍນຳໄປ. ເພິ່ນເລີຍບອກວ່າ ມີແຕ່ບຸນກັບບາບທີ່ຈະຕິດຕາມເຮົາໄປ. ເຈົ້າຢາກໄດ້ບຸນເປັນສະຫາຍ ຢາກໄດ້ບຸນເປັນມິດ ຫຼືຈະເອົາບາບເປັນມິດເປັນສະຫາຍລະ? ອັນນີ້ແລ້ວແຕ່ເຮົາ. ພະພຸດທະເຈົ້າກໍເລີຍບອກວ່າ ບຸນທີ່ເຈົ້າເຮັດເອງ ມັນຈະເປັນມິດຕາມເຈົ້າໄປສູ່ໂລກໜ້າ. ເມື່ອເຈົ້າມີມິດແບບນີ້ໄປນຳຫັ້ນນະ ມັນຈະນຳແຕ່ສິ່ງທີ່ດີໆມາຫາເຈົ້າ. ຄວາມເປັນຜູ້ມີອາຍຸຍືນຈະໄດ້ຈາກມັນນີ້ແຫຼະ. ຄວາມເປັນຜູ້ມີຜິວພັນວັນນະງົດງາມຈະໄດ້ຈາກມັນນີ້. ຄວາມເປັນຜູ້ທີ່ມີຄວາມສຸກ ມີຍົດຖາບັນດາສັກເປັນຕົ້ນ ຈະໄດ້ເພາະມັນນີ້. ການເຂົ້າເຖິງສຸຄະຕິໂລກສະຫວັນຈະໄດ້ເພາະບຸນນີ້. ໝູ່ພາຍນອກ ມິດພາຍນອກ ເຮົາບໍ່ສາມາດໄດ້ອີ່ຫຍັງຈາກເຂົາເລີຍໃນໂລກໜ້າ. ຈັ່ງຊັ້ນເນາະ ຢູ່ກັບມິດດີບໍ່? ດີແລ້ວ. ແຕ່ຢູ່ກັບມິດແລ້ວ ໃຫ້ໃຊ້ມິດເຮັດມິດໄປໂລກໜ້າ. ໃຫ້ໃຊ້ມິດພາຍນອກນີ້ນະ ພາກັນເຮັດບຸນອັນເປັນມິດໄປສູ່ໂລກໜ້ານຳເຮົານຳ. ບໍ່ແມ່ນຢູ່ນຳກັນລະ ຊິໄປຕຶກເບັດໃສມື້ນີ້? ໄປລັກເປັດໃສມາຕົ້ມມື້ນີ້? ບໍ່ເອົາແບບມິດແບບນີ້ເນາະ. ຊິໄປຊຸມຢູ່ສວນໃດ ຊ່ອນໃດ? ບໍ່ເອົາແບບນີ້. ຊິໄປຕົວະໄປຕົ້ມໃຜ? ຄັນມິດແບບນີ້ບໍ່ເອົາ. ມີມິດແລ້ວໃຫ້ຊ່ອຍກັນສ້າງກຸສົນຄຸນງາມເລື່ອງຄວາມດີ ຜັກດັນກັນ ຜັກດັນກັນ ຊ່ວຍເຫຼືອເກື້ອກູນກັນ ອະນຸເຄາະກັນ ຫາອຸບາຍໃຫ້ກັນ ໄດ້ສ້າງມິດພາຍໃນຂອງຕົນຂອງຕົນ ແມ່ນບໍ່? ເຮົາໃນຖານະຊັກຊວນເຮົາກະໄດ້ບຸນກຸສົນ, ເຂົາຄືກັນ, ເຂົາໃນຖານະຊັກຊວນເຂົາກະໄດ້ບຸນກຸສົນ, ໃນຖານະເຮັດເອງກະໄດ້ບຸນໄດ້ກຸສົນທັງນັ້ນ. ຫາອຸບາຍໃຫ້ກັນແບບນີ້ແຫຼະ. ນີ້ຊື່ວ່າມິດພາຍນອກເຮັດໃຫ້ມີມິດພາຍໃນ, ອາໄສກັນແລະກັນແບບນີ້, ເກື້ອກູນຕໍ່ກັນແລະກັນ, ເພາະບໍ່ມີຢ່າງອື່ນໃດຈະຕິດຕາມເຮົາໄປໄດ້ຢ່າງແທ້ຈິງ, ຈະໄປເປັນທີ່ເພິ່ງຂອງເຮົາໃນໂລກໜ້າ. ພໍ່ລວຍປານໃດ, ແມ່ລວຍປານໃດ, ມີຍົດຖາບັນດາສັກປານໃດກໍຕາມເຮົາໄປສູ່ໂລກໜ້າບໍ່ໄດ້. ເຊັ່ນດຽວກັນ ເພື່ອນມິດສະຫາຍພາຍນອກ, ສາມີພັນລະຍາ ລ່ຳລວຍ ມີຍົດຖາບັນດາສັກປານໃດ, ເຂົາກໍບໍ່ຕາມໄປເປັນທີ່ເພິ່ງຂອງເຮົາໃນໂລກໜ້າໄດ້ແມ້ແຕ່ໜ້ອຍເລີຍ. ແມ່ນບໍ່ ແມ່ໝອກ? ແມ່ໝອກຕ້ອງໄດ້ພິຈາລະນາເດ້ບັດນີ້. ແມ່ອອກນິງກໍຕາມໄປໂລກໜ້າບໍ່ໄດ້ເລີຍເດ້. ມີແຕ່ບຸນທີ່ເກີດຂຶ້ນໃນໃຈແມ່ໝອກນັ້ນແຫຼະ ຈະຕາມແມ່ໝອກໄປໃນໂລກໜ້າ. ລູກຊາຍລູກສາວກໍຢູ່ນີ້ແຫຼະ ແມ່ນບໍ່? ຕາມໄປບໍ່ໄດ້ ໄປເປັນທີ່ເພິ່ງຂອງເຮົາບໍ່ໄດ້. ເຮັດຈັ່ງໃດດີລະບັດນີ້ ເຮົາຈະໄດ້ທີ່ເພິ່ງ? ຮະ? ຕ້ອງເຮັດມິດທີ່ຕິດຕາມໂຕ ກໍຄືເຮັດບຸນເຮັດກຸສົນເນາະ. ມື້ນີ້ກໍເວົ້າເລື່ອງມິດໃຫ້ຟັງ ກໍເນື່ອງຈາກວ່າເຮົານຶກເຖິງມິດມື້ນີ້ນະ ກໍຄືແມ່ໝອກ ພວກລູກເຕົ້ານີ້ແຫຼະ ນຶກເຖິງມິດຄືພໍ່, ພໍ່ທີ່ເຄີຍເປັນມິດ ໄດ້ລ້ຽງດູປູເສື່ອເຮົາ ເຮັດແຕ່ສິ່ງທີ່ດີໆຕໍ່ເຮົາ, ເພິ່ນຈາກເຮົາໄປສູ່ໂລກໜ້າແລ້ວ. ສິ່ງທີ່ເພິ່ນຫວັງຈາກເຮົາ ທີ່ຢາກຈະໄດ້ຈາກເຮົາ ຢ່າງອື່ນ ຢາກໃຫ້ເຮັດບຸນແລ້ວອຸທິດໃຫ້ເພິ່ນນີ້ແຫຼະ. ມື້ນີ້ພວກເຮົາກໍເລີຍມາເຮັດກິດເຫຼົ່ານັ້ນ, ເຮັດກິດເຫຼົ່ານັ້ນໃຫ້ສຳເລັດ. ໃນຂະນະດຽວກັນ ເຮົາກໍເຮັດມິດພາຍໃນຂອງເຮົາເອງ ແມ່ນບໍ່? ໃຫ້ທານ ສະມາທານສີນ ຟັງທຳ ກໍເຮັດມິດພາຍໃນຂອງເຮົາ ຈະຕິດຕາມຕົວເຮົາໄປເອງເນາະ. ມື້ນີ້ກໍຄົງຈະເວົ້າທຳມະສ່ຳນີ້ກ່ອນ. ຍາດໂຍມບາງທ່ານກໍອາດຈະຢາກມີການສົນທະນາປາໄສທຳມະ, ກໍຂໍຈົບການກ່າວທຳມະລົງພຽງເທົ່ານີ້. ກໍຂໍອະນຸໂມທະນາບຸນນຳ. ຖ້າຜູ້ໃດມີຄຳຖາມອັນໃດທີ່ຄິດວ່າໜ້າຈະເປັນປະໂຫຍດ ຄົວ ແລ້ວກະເພື່ອນມິດຍາດພີ່ນ້ອງ ເຊິ່ງປີຕິໃນບຸນຄັ້ງນີ້ ຂອບໃຈ ແລ້ວກະເປັນບຸນເປັນກຸສົນແກ່ສິລິມົງຄົນແກ່ຄອບຄົວ. ຖ້າມີໃຜຢາກມີຄຳຖາມຫຍັງລະ ຖາມໄດ້ເດີ. ຂໍນະມັດສະການພະອາຈານ. ຊິໃຫ້ເດັກຄົນອື່ນນີ້ຖາມ ຄົນເສຍໄປ ບາງທີໄດ້ຮັບເພິ່ນເນາະ ຂ້ານ້ອຍ ຫຼືວ່າຊິບໍ່ໄດ້ຮັບ ໄປຖາມພະອາຈານເດີ. ໂອ້ ສາມາດຊິຕອບໄດ້ບັດນີ້. ໃຫ້ເຮົາທຳຄວາມເຂົ້າໃຈແບບນີ້ ບຸນນີ້ນະ ທີ່ເຮົາເຮັດ ຈະເຖິງ ໄປຮອດໄປເຖິງຜູ້ທີ່ລ່ວງລັບດັບຂັນໄປແລ້ວຫຼືບໍ່ ມັນບໍ່ໄດ້ຢູ່ແຄ່ເຮົາເຮັດ. ບໍ່ແມ່ນວ່າເຮົາເຮັດອັນໃດລະເຂົາຈະໄດ້ອັນນັ້ນ. ເຄີຍມີພາມໄປຖາມແບບແມ່ໝອກຖາມນີ້ແຫຼະ ເຂົ້າໄປເຝົ້າພະພຸດທະເຈົ້າກໍຖາມວ່າ ຂ້າແຕ່ພະອົງຜູ້ຈະເລີນ ພວກຂ້ານ້ອຍນີ້ນະ ມີສັດທາ ຢາກຈະຖວາຍທານ ແລະ ອຸທິດໃຫ້ກັບຍາດຜູ້ຕາຍ ເຂົາຈະໄດ້ບໍລິໂພກບໍ່? ເຂົາຈະໄດ້ຢູ່ໄດ້ກິນບໍ່? ພວກຂ້ານ້ອຍເຮັດນີ້ນະ. ພະພຸດທະເຈົ້າກໍເລີຍບອກວ່າ ພາມເອີຍ, ຫາກເຂົາຢູ່ໃນຖານະເຂົາຈະໄດ້ບໍລິໂພກ, ຫາກເຂົາບໍ່ຢູ່ໃນຖານະເຂົາຈະບໍ່ໄດ້ບໍລິໂພກ. ອະທານະຄືຫຍັງ? ອະທານະຄືເຮັດກຳຊົ່ວເອົາໄວ້ຫຼາຍ ເຂົ້າເຖິງນະລົກ. ສັດນະລົກມີອາຫານຂອງສັດນະລົກ ເຂົາຍ່ອມບໍ່ໄດ້ບໍລິໂພກ, ເຂົາຍ່ອມບໍ່ໄດ້ບໍລິໂພກ. ຫາກເຮັດກຳຊົ່ວເອົາໄວ້ຫຼາຍ ຕາຍແລ້ວໄປເກີດໃນກຳເນີດເດຍລະສານ, ເດຍລະສານມີອາຫານຂອງສັດເດຍລະສານ ເຂົາຈະບໍ່ໄດ້ບໍລິໂພກ. ແຕ່ບາງຄົນເຮັດບຸນໄວ້ດີ ຕາຍແລ້ວໄປເກີດເປັນມະນຸດ, ມະນຸດກໍມີອາຫານຂອງມະນຸດ ເຂົາຈະບໍ່ໄດ້ບໍລິໂພກ. ບາງຄົນເຮັດບຸນແລ້ວຕາຍແລ້ວໄປເກີດເປັນເທວະດາ, ເທວະດາມີອາຫານຂອງເທວະດາ ເຂົາຈະບໍ່ໄດ້ບໍລິໂພກ. ແຕ່ຖ້າຫາກວ່າຍາດຕິກາວົງສາຂອງທ່ານນີ້ນະ ບາງຄົນເຮັດກຳຊົ່ວເອົາໄວ້, ເມື່ອກຳຊົ່ວສົ່ງຜົນເປັນເຫດໃຫ້ເຂົາໄປເກີດໃນເປດວິໄສ, ເຂົ້າເຖິງກຳເນີດເປດ, ເປດນັ້ນແຫຼະ ໄດ້ອາໄສຜົນທານທີ່ຍາດຜູ້ເປັນມະນຸດເຮັດແລ້ວອຸທິດໃຫ້, ເຂົາເຫຼົ່ານັ້ນຍ່ອມໄດ້ບໍລິໂພກຜົນທານທີ່ຍາດທັງຫຼາຍເຮັດແລ້ວອຸທິດໃຫ້. ມີແຕ່ພວກເປດເດີ ພະພຸດທະເຈົ້າວ່າ. ຫາກເຂົາຢູ່ໃນຖານະເຂົາຈະໄດ້ບໍລິໂພກ. ຄັນວ່າຍາດພີ່ນ້ອງເຮົາຕາຍໄປເກີດໃນນະລົກ, ບໍ່ມີໂອກາດມາອະນຸໂມທະນານຳເຮົາດອກ. ບໍ່ມີການປ່ອຍມາໃຫ້ມາອະນຸໂມທະນາ, ເປັນໄປບໍ່ໄດ້. ຕາຍແລ້ວໄປເກີດເປັນສັດເດຍລະສານ, ເຂົາຊິຮູ້ນຳເຮົາບໍ່ລະ? ໄປເກີດເປັນກະປອມພຸ້ນນະ, ເຂົາຊິຮູ້ບໍ່ລະ? ກໍອາດຈະບໍ່ຮູ້ແມ່ນບໍ່? ເຖິງຮູ້ກໍບໍ່ໄດ້ບໍລິໂພກ. ໄປເກີດເປັນມະນຸດ, ຄັນຍັງຢູ່ໃນທ້ອງມັນກໍຄືຊິບໍ່ຮູ້ອີ່ຫຍັງດອກ. ເອົາ ສົມມຸດພໍ່ຕູ້ເພິ່ນເສຍແລ້ວ ເພິ່ນໄປເກີດໃນທ້ອງຂອງແມ່ເພິ່ນໃນຊາດຕໍ່ໄປລະ ເພິ່ນຊິຮູ້ນຳເຮົາໄດ້ຈັ່ງໃດ ວ່າເຮົາເຮັດອຸທິດໃຫ້ແມ່ນບໍ່? ເພິ່ນຈຶ່ງບໍ່ໄດ້ບໍລິໂພກ. ແລະ ບາງທີໄປເກີດເປັນເທວະດາ, ໄປເກີດເປັນເທວະດາ, ເທວະດາເຂົາບໍ່ໄດ້ບໍລິໂພກອາຫານເໝືອນຂອງເຮົາ. ເຂົາບໍລິໂພກຂອງທີ່ເປັນທິບຢູ່ແລ້ວ, ເຂົາກໍເລີຍບໍ່ໄດ້ບໍລິໂພກສິ່ງທີ່ເຮົາເຮັດອຸທິດໃຫ້ເນາະ. ແຕ່ວ່າເຂົາຮູ້ແລ້ວ ເຂົາອະນຸໂມທະນາບຸນໄດ້ບໍ່? ໄດ້. ຜູ້ໃດຮັບຮູ້ເຂົາກໍອະນຸໂມທະນາບຸນໄດ້. ແຕ່ພວກຈະໄດ້ບໍລິໂພກມີແຕ່ເປດພວກດຽວເນາະ. ສະນັ້ນ ເຮົາກໍບໍ່ແນ່ວ່າເພິ່ນເປັນຫຍັງ, ເອົາໄປເກີດເປັນເທວະດາກໍດີ, ແຕ່ກໍຈະໄດ້ບຸນນຳເຮົາແມ່ນບໍ່? ບຸນກຸສົນກໍຈະເກີດຂຶ້ນໃນໃຈເຂົາ, ເຮັດໃຫ້ຍົດ, ເຮັດໃຫ້ວັນນະອາຍຸຂອງເຂົາກໍຈະເລີນຍິ່ງຂຶ້ນໄປອີກ ແບບນີ້. ສະນັ້ນເນາະ ອົງປະກອບຂອງການເຮັດບຸນອຸທິດຈຶ່ງບໍ່ໄດ້ຢູ່ແຄ່ເຮົາ. ເຮົາມີອົງສອງ, ເຂົາມີອົງໜຶ່ງ, ລວມເປັນສາມ. ອົງສອງຂອງເຮົາເປັນແບບໃດ? ໜຶ່ງ ເຮົາເຮັດບຸນໃຫ້ເກີດຂຶ້ນໃນໃຈຂອງເຮົາກ່ອນ. ສອງ ເຮົາມີການອຸທິດໃຫ້ກັບເຂົາ, ຄືມີການເປັ່ງວາຈາເວົ້າອອກໄປວ່າ ຂ້າພະເຈົ້າຂໍອຸທິດບຸນກຸສົນນີ້ໃຫ້ແກ່ຜູ້ຊື່ນີ້ ຫຼືວ່າໃຫ້ແກ່ສັບພະສັດທັງຫຼາຍກໍວ່າໄປ. ຄັນເຈາະຈົງໄປເລີຍວ່າ ໃຫ້ພໍ່ຕູ້ນີ້ພ້ອມດ້ວຍຜູ້ນີ້ຜູ້ນັ້ນກໍວ່າໄປ ແລ້ວແຕ່ເນາະ. ເຮົານີ້ເຮັດໜ້າທີ່ຂອງເຮົາໄດ້ສ່ຳນີ້. ຄັນເຂົາບໍ່ຮັບຮູ້ນຳເຮົາເລີຍ ເຂົາຈະໄດ້ຫຍັງຈາກເຮົາລະ ຄັນເຂົາບໍ່ຮັບຮູ້? ອ້າວ ຄັນເຂົາຮັບຮູ້ ແຕ່ເຂົາບໍ່ຍິນດີ ແລ້ວເຂົາຈະໄດ້ອີ່ຫຍັງຈາກເຮົາເມື່ອເຂົາບໍ່ຍິນດີ ແມ່ນບໍ່? ສະແດງວ່າເຂົາຕ້ອງຮັບຮູ້ ແລະ ເຂົາຕ້ອງຊື່ນຊົມຍິນດີອະນຸໂມທະນາຈາກເຮົາ. ຂອງອັນເປັນທິບກໍຈະເກີດຂຶ້ນກັບເຂົາ. ຫາກວ່າເຂົາຕົກທຸກຢູ່ ເຂົາກໍຈະພົ້ນຈາກທຸກໄດ້. ອັນປະສົບສຸກຢູ່ແລ້ວ ກໍຈະປະສົບສຸກຍິ່ງໆຂຶ້ນໄປ ເຫັນບໍ່? ເພາະສະນັ້ນເນາະ ຖາມອາຈານແຊມວ່າຊິໄດ້ບໍ່? ອາຈານແຊມບໍ່ຮູ້ ເພາະບໍ່ຮູ້ວ່າເພິ່ນໄປເກີດເປັນຫຍັງແລ້ວ. ແຕ່ຖາມ ແຕ່ບໍ່ເຄີຍມີສ່ຳນີ້ ບວດຕອນຊ່ວງທີ່ບໍ່ເຄີຍມີຊ້ຳ. ໂອ້ຍ ໄປອອກຕັງ ຊິບໍ່ໄດ້ໃຫ້ໄປອອກຕັງຕອບແທນມັນຈັງ. ເຮົາກໍຕ້ອງເບິ່ງວ່າອັນໃດເປັນເຫດຈະເລີນ. ຈະເລີນນີ້ເຮົາເອົາຈະເລີນແບບໃດ ແມ່ນບໍ່? ຄູ່ຊີວິດນີ້ມີຫຼາຍແບບ ທີ່ອາຈານເຄີຍເວົ້າໃຫ້ຟັງກ່ອນໆໜ້ານີ້ແຫຼະ. ພະພຸດທະເຈົ້າຕັດໄວ້ວ່າ ຄູ່ຊີວິດ ຫຼື ຜູ້ຢູ່ຮ່ວມກັນມີຢູ່ສີ່ປະເພດ. ຜົວຜີ ເມຍຜີກໍມີ, ຜົວຜີ ເມຍເທວະດາກໍມີ, ເມຍເທວະດາ ຜົວຜີກໍມີ, ຜົວເທວະດາ ເມຍຜີກໍມີ ເຫັນບໍ່? ແລ້ວກໍຜົວເທວະດາ ເມຍເທວະດາກໍມີ. ເພິ່ນກໍເລີຍບອກວ່າ ຜົວຜີເມຍຜີເປັນແນວໃດລະ? ຜົວບາງຄົນໃນໂລກນີ້ ເປັນຄົນທຸສີນ ມີທຳອັນຕ່ຳຊາມ, ມັກຂ້າສັດ, ລັກຊັບ, ປະພຶດຜິດໃນກາມ, ມັກເວົ້າຕົວະ, ມັກດື່ມນ້ຳເມົາ ເປັນຕົ້ນ. ເປັນຄົນຕະໜີ່ຖີ່ໜຽວ, ມັກດ່າວ່າສະມະນະພາມທັງຫຼາຍ. ເຖິງພັນລະຍາເຂົາກໍເປັນເຊັ່ນນັ້ນ. ນີ້ແຫຼະເຮົາກ່າວວ່າ ຜົວຜີຢູ່ຮ່ວມກັບເມຍຜີ. ອັນນີ້ຜີຢູ່ນຳກັນອັນນີ້ ແຕ່ຢູ່ນຳກັນໄດ້ເດ້ ຢູ່ນຳກັນໄດ້ຕະຫຼອດຊີວິດເລີຍ. ແຕ່ວ່າຜົວບາງຄົນໃນໂລກນີ້ບັດນີ້ ເປັນຄືເກົ່ານີ້ແຫຼະ ເປັນຄົນທຸສີນ ມີທຳອັນຕ່ຳຊາມ ມັກຂ້າສັດເປັນຕົ້ນ, ເປັນຄົນຕະໜີ່ຖີ່ໜຽວ ບໍ່ມັກແບ່ງປັນໃຫ້ທານ ແລະ ມັກດ່າວ່າສະມະນະພາມ. ແຕ່ພັນລະຍາຂອງເຂົາບໍ່ເປັນເຊັ່ນນັ້ນ. ພັນລະຍາຂອງເຂົານີ້ເປັນຄົນມີສີນ ມີກັນລະຍານະທຳ, ບໍ່ມັກຂ້າສັດ ລັກຊັບ ປະພຶດຜິດໃນກາມ, ບໍ່ເວົ້າຕົວະ, ບໍ່ດື່ມນ້ຳເມົາ, ມັກແບ່ງປັນໃຫ້ທານ, ບໍ່ມັກດ່າວ່າສະມະນະພາມທັງຫຼາຍ. ນີ້ແຫຼະເຮົາກ່າວວ່າ ຜົວຜີຢູ່ຮ່ວມກັບເມຍເທວະດາ. ອັນນີ້ ຜົວຜີຢູ່ຮ່ວມກັບເມຍເທວະດາ. ແຕ່ສາມີບາງຄົນ ຫຼື ຜົວບາງຄົນໃນໂລກນີ້ ເປັນຄົນທີ່ມີສີນ ມີກັນລະຍານະທຳ, ບໍ່ມັກຂ້າສັດ ລັກຊັບ ປະພຶດຜິດໃນກາມ ບໍ່ເວົ້າຕົວະ ບໍ່ດື່ມນ້ຳເມົາ ເປັນຄົນມັກແບ່ງປັນໃຫ້ທານ ບໍ່ມັກດ່າວ່າສະມະນະ. ແຕ່ພັນລະຍາເຂົາກັບບໍ່ເປັນເຊັ່ນນັ້ນ ເປັນຄົນທຸສີນ ມີທຳອັນຕ່ຳຊາມ ມັກຂ້າສັດ ລັກຊັບ ປະພຶດຜິດໃນກາມ ມັກເວົ້າຕົວະ ມັກດື່ມນ້ຳເມົາ ເປັນຄົນຕະໜີ່ຖີ່ໜຽວ ມັກດ່າວ່າສະມະນະພາມ. ນີ້ແຫຼະເຮົາເອີ້ນວ່າ ຜົວເທວະດາຢູ່ຮ່ວມກັບພັນລະຍາຜີ ເມຍຜີ. ສ່ວນສາມີພັນລະຍາບາງຄູ່ໃນໂລກນີ້ ທັງຜົວທັງເມຍ ເປັນຄົນມີສີນ ມີກັນລະຍານະທຳ ບໍ່ມັກຂ້າສັດ ລັກຊັບ ປະພຶດຜິດໃນກາມ ບໍ່ເວົ້າຕົວະ ບໍ່ດື່ມນ້ຳເມົາ ເປັນຜູ້ຍິນດີໃນການແບ່ງປັນໃຫ້ທານ ແລະ ບໍ່ມັກດ່າວ່າສະມະນະພາມທັງຫຼາຍ ບໍ່ມັກຕຳໜິຕິຕຽນດ່າວ່ານິນທາສະມະນະພາມທັງຫຼາຍ. ນີ້ແຫຼະເຮົາເອີ້ນວ່າ ຜົວເທວະດາຢູ່ຮ່ວມກັບເມຍເທວະດາ. ອັນຄູ່ຊີວິດມັນຕ້ອງມີແບບນີ້ເດ້. ບາງເທື່ອຜີຢູ່ກັບຜີແຕ່ກໍຈະເລີນຢູ່ເດ້ ຈະເລີນທາງໂລກຫັ້ນນະ ເງິນຄຳກຳແກ້ວດີ ແຕ່ຕອນໃດກໍກອດຄໍກັນຍົກຈອກຢູ່ຫັ້ນນະ ໃນແບບນີ້. ເຫັນຄູບາອາຈານຍ່າງກາຍກໍ ໂອ້ຍ ຈົ່ມຄວນນິນທາຢູ່ຈັ່ງຊີ້ ແບບນີ້ກໍມີ. ແຕ່ຈະເລີນບໍ່? ຈະເລີນທາງໂລກ ແມ່ນບໍ່? ບາງຄູ່ກໍຜົວມັກເມົາ ເອົາເວົ້າຈັ່ງຊີ້ຊະເນາະ ເມຍພັດມັກເຂົ້າວັດເຂົ້າວາ ແຕ່ກໍຈະເລີນຢູ່ເດ້ ຊັບສົມບັດກໍຈະເລີນຢູ່ ແຕ່ວ່າກໍຢູ່ແບບນີ້. ບາງຄູ່ກໍເປັນແບບນີ້ ບາງຄູ່ກໍດີ ດີທັງຄູ່ ແລ້ວກໍຈະເລີນພ້ອມ ກໍມີແມ່ນບໍ່? ບາງຄົນນີ້ບໍ່ດີເລີຍ ທັງຜົວທັງເມຍ ທາງໂລກກໍບໍ່ຈະເລີນ ຊັບກໍບໍ່ຈະເລີນຊີ້ ໜ້າທີ່ການງານກໍບໍ່ຈະເລີນກໍມີ. ໄປເບິ່ງບາງຄູ່ແມ່ນເນາະ ບໍ່ມີສິນ ບໍ່ມີທຳ ບໍ່ເຊື່ອເລີຍ ແລ້ວກໍທຸກກໍມີ ແມ່ນບໍ່? ສະນັ້ນທຸກຄູ່ນີ້ນະ ມັນມີທັງຈະເລີນທາງໂລກ ແລະ ບໍ່ຈະເລີນທາງໂລກໄດ້. ແຕ່ຖາມວ່າເຮົາເອົາຄວາມຈະເລີນສ່ຳໃດ? ເອົາຈະເລີນສ່ຳໃດ? ຫາກຈະເລີນໃນວິຖີຂອງພຸດ ຢາກຈະເລີນແບບວິຖີຂອງພຸດ ຫຼື ວິຖີຂອງຄົນທີ່ຕື່ນຮູ້ນີ້ນະ ຕ້ອງມີສັດທາສະເໝີກັນ, ມີສີນສະເໝີກັນ, ມີຈາຄະສະເໝີກັນ ແລະ ມີປັນຍາສະເໝີກັນ. ເຄີຍມີສອງຜົວເມຍຄູ່ໜຶ່ງ ນະກຸລະປິຕາກັບນະກຸລະມາຕາ ເຂົ້າໄປເຝົ້າພະສຳມາສຳພຸດທະເຈົ້າ ກາບຖວາຍບັງຄົມ. ຜົວເພິ່ນກໍເວົ້າເລີຍ ສົມມຸດວ່າເປັນພໍ່ ຄ້າຍໆພໍ່ຕັ້ງເດີ ອັນຜົວເຂົ້າໄປເວົ້າ ຂ້າແຕ່ພະອົງຜູ້ຈະເລີນ ນັບຕັ້ງແຕ່ຂ້ານ້ອຍນີ້ນະ ແຕ່ງການແຕ່ງງານກັບນະກຸລະມາຕາມານີ້ນະ ຄວາມຄິດແມ່ນ້ອຍໜຶ່ງກໍບໍ່ເຄີຍເກີດຂຶ້ນເລີຍວ່າຈະນອກໃຈລາວນີ້ນະ ຂ້ານ້ອຍບໍ່ຈຳເປັນຕ້ອງເວົ້າເຖິງການນອກໃຈແທ້ເລີຍ. ຄິດວ່າຈະນອກໃຈເມຍກໍບໍ່ເຄີຍລະວ່າ. ເມຍກໍເວົ້າຄືນເດ້ບາດນີ້ ຂ້າແຕ່ພະອົງຜູ້ຈະເລີນ ແມ່ຂ້ານ້ອຍເອງຄືກັນ ຕັ້ງແຕ່ແຕ່ງງານກັບນະກຸລະປິຕາມານີ້ ຄວາມຄິດນ້ອຍໜຶ່ງທີ່ຈະຄິດນອກໃຈລາວນີ້ກໍບໍ່ມີ ບໍ່ຈຳເປັນຕ້ອງເວົ້າເຖິງການນອກໃຈແທ້ໆເລີຍ. ຂ້າແຕ່ພະອົງຜູ້ຈະເລີນ ຖ້າຫາກພວກຂ້ານ້ອຍນີ້ມີຄວາມປະສົງທີ່ຈະຢູ່ນຳກັນໄປດົນໆ ແລະ ຊາດໃດໆກໍໃຫ້ໄດ້ຢູ່ນຳກັນໄປດົນໆນີ້ນະ ເປັນຄູ່ຮັກກັນໄປດົນໆນີ້ ເຮັດແນວໃດຂະນ້ອຍ? ພະພຸດທະເຈົ້າກໍບອກວ່າ ຫາກວ່າທ່ານທັງຫຼາຍນີ້ນະ ມີຄວາມປະສົງຈະເປັນຄູ່ຮັກ ເປັນຄູ່ແພງກັນ ຮັກກັນໄປດົນໆນານໆນີ້ນະ ທຸກພົບທຸກຊາດ ພວກທ່ານຕ້ອງມີທຳສີ່ຂໍ້ນີ້ເດີ. ໜຶ່ງ ມີສັດທາສະເໝີກັນ ຄືມີຄວາມເຫຼື້ອມໃສໃນພະພຸດ ພະທຳ ພະສົງເປັນຕົ້ນເໝືອນກັນ. ມີສີນສະເໝີກັນ ຮັກສາສີນຄືກັນ. ມີຈາຄະຄືກັນ ຄືຍິນດີໃນການໃຫ້ປັນ. ຜົວຊິໃຫ້ເມຍບໍ່ຂັດ ເມຍຊິໃຫ້ຜົວບໍ່ຂັດ. ຕ່າງສົ່ງເສີມກັນ ເອົາ ດີແລ້ວ ອະນຸໂມທະນາຊື່ນຊົມຍິນດີກັນ ແລະ ມີປັນຍາສະເໝີກັນພ້ອມ. ມີຄວາມເຂົ້າໃຈໃນສິນໃນທຳ ມີຄວາມເຫັນຕົງຄືກັນວ່າບາບມີບຸນມີ ການໃຫ້ທານບູຊາບວງສວງມີຜົນເປັນຕົ້ນ. ແບບນີ້ແຫຼະ ຈະຄອງຮັກກັນໄປຍືນນານ ແລະ ປະສົບຄວາມຈະເລີນຍິ່ງໆຂຶ້ນໄປ. ເອົາແລະ ຊາດນີ້ອາດຈະບໍ່ຈະເລີນດ້ວຍຊັບສົມບັດເດ້ ແມ່ນບໍ່? ແຕ່ຈາຄະເຈົ້າມີບໍ່? ເຈົ້າມີ ແລະ ອະນາຄົດເຈົ້າບໍ່ຕ້ອຍຕ່ຳແນ່ນອນ. ອັນນີ້ກໍບອກໄດ້ແຕ່ແບບນີ້ເດ້ ແຕ່ວິທີການຫາເງິນເລື່ອງຂອງບອກໄມ່ອອກເດ້ ບໍ່ໄດ້ຮຽນເສດຖະສາດອັນນີ້ນະ. ກໍຕອບໄດ້ຈັ່ງຊີ້ເນາະ. າບນະມັດສະການພະອາຈານ. ຂ້ານ້ອຍຂໍອະນຸຍາດຖາມ ສິ່ງທີ່ເຮົາຍຶດຕິດ ທີ່ມັນຈາກເຮົາໄປແລ້ວ ແລະ ຍັງຫວງຫາກັບສິ່ງນັ້ນຢູ່ ທີ່ເຮັດໃຫ້ເຮົາເສົ້າໃຈ ເຮັດໃຫ້ເຮົາໂສກເສົ້າ ທັງທີ່ຮູ້ວ່າມັນກັບມາບໍ່ໄດ້ແລ້ວ. ອັນນີ້ມັນເປັນກຳຂອງເຮົາບໍ່? ທຳຄວາມເຂົ້າໃຈກ່ອນ ກຳແມ່ນຫຍັງ? ກຳນີ້ເນາະ ເຮົາຈະວ່າມັນເປັນກຳນີ້ນະ. ກຳໝາຍເຖິງການກະທຳ. ສິ່ງໃດທີ່ເຮົາກະທຳໄປ ໄອ້ກະທຳນີ້ບໍ່ແມ່ນວ່າຕ້ອງເຮັດທາງກາຍອອກມາເດ້. ຄິດ ເວົ້າ ເຮັດ. ຄິດຕອນໃດ ເວົ້າຕອນໃດ ເຮັດຕອນໃດ ເປັນກຳຕອນນັ້ນ. ກຳມີສອງຢ່າງ ກຳດີ ແລະ ກຳຊົ່ວເນາະ. ຄັນເຈົ້າຄິດດີ ເວົ້າດີ ເຮັດດີ ກໍເປັນກຳດີ. ຄັນເຈົ້າຄິດບໍ່ດີ ເວົ້າບໍ່ດີ ເຮັດບໍ່ດີ ກໍເປັນກຳບໍ່ດີ. ໄອ້ສິ່ງທີ່ມັນເຄີຍເກີດຂຶ້ນທີ່ເຮົາອາດຈະຜິດພາດ ເຮັດບໍ່ດີໄປກັບບຸກຄົນໃດບຸກຄົນໜຶ່ງທີ່ເຮົາຮັກແພງ ແລ້ວບໍ່ມີໂອກາດໃນການໄປແກ້ໄຂ ສົມມຸດແບບນີ້ນະເນາະ ຖາມວ່າເປັນກຳຂອງເຮົາບໍ່ລະ? ຕອນນັ້ນກໍເປັນກຳທີ່ເຮົາອາດຈະເຮັດບໍ່ດີ ແລະ ມັນແລ້ວໄປແລ້ວເດ້ ແລະ ມັນຕ້ອງສົ່ງວິບາກຜົນໃນອະນາຄົດແນ່ນອນ. ແຕ່ຖ້າຫາກເຮົາກັບໄປໂຫຍຫາ ແລ້ວໄປເສົ້າໂສກເສຍໃຈ ອັນນີ້ເປັນກຳເພີ່ມ ມັນເປັນກຳ ຄັນເວົ້າແບບງ່າຍໆ ຄືເປັນກຳຊົ່ວເນາະ. ສິ່ງນັ້ນບໍ່ດີຜ່ານໄປແລ້ວ ມັນຈົບໄປແລ້ວເດ້ ແຕ່ເຮົານີ້ໄປເຕີມໃຫ້ມັນເດ ເໝືອນກັບວ່ານ້ຳທີ່ມັນມີຢູ່ໝໍ້ ມີຢູ່ໄຫຢູ່ແລ້ວ ແຕ່ເຮົາກຳລັງຕັກນ້ຳໃໝ່ໄປເພີ່ມໃຫ້ມັນ. ຫາກນ້ຳນັ້ນເປັນນ້ຳຢາພິດ ມັນກໍຈະເຮັດໃຫ້ຜູ້ທີ່ເຂົ້າໄປເສບນັ້ນປະສົບທຸກຫຼາຍກວ່າເກົ່າດົນໄປອີກ. ສະນັ້ນ ສິ່ງທີ່ມັນເກີດຂຶ້ນແລ້ວ ບໍ່ສາມາດເອົາກັບຄືນມາໄດ້ແລ້ວນະ ເຮົາຄວນຢຸດມັນ ຄືບໍ່ຄວນຄິດເຖິງມັນແລ້ວເນາະ. ແຕ່ວ່າມັນເປັນກຳເຮົາບໍ່ລະ? ໄອ້ກຳນີ້ມັນເວົ້າໄດ້ວ່າເຈົ້າຄິດບໍ່ດີກໍເປັນກຳບໍ່ດີ ຈະໄປຄິດເລື່ອງນັ້ນທີ່ບໍ່ດີນະ ແມ່ນບໍ່? ເຮົາຕ້ອງຈຳແນກກຳເດ້. ກຳນີ້ມັນສົ່ງຜົນ ວິບາກຜົນມັນເກີດຂຶ້ນເນາະ. ເຮົາໄດ້ປະສົບສິ່ງໃດສິ່ງໜຶ່ງກໍຕາມ ໄດ້ເຫັນຮູບ ຟັງສຽງ ດົມກິ່ນ ຊິມລົດຊາດ ທີ່ມັນບໍ່ດີ ເອີ້ນວ່າກຳຊົ່ວ ມັນສົ່ງຜົນແລ້ວ ອັນນີ້ເປັນຜົນຂອງມັນນະ. ເພາະສະນັ້ນ ໂຕນັ້ນມັນແລ້ວໄປແລ້ວ ບໍ່ມີເວລາໃດທີ່ພວກເຮົາບໍ່ເປັນກຳເດ້. ແມ່ອອກກຳລັງຖາມເມື່ອກີ້ກໍເອີ້ນວ່າວະຈີກຳເກີດຂຶ້ນ. ແມ່ອອກກຳລັງຄິດຕາມຕອນນີ້ກໍມະໂນກຳເກີດຂຶ້ນ. ມັນເປັນກຳຢູ່ຕະຫຼອດ ແຕ່ເຮົາສາມາດທີ່ຈະບ່ຽງເບນມັນໄດ້ວ່າ ຂ້ອຍຈະໃຫ້ເຈົ້າເປັນກຳດີ ຂ້ອຍບໍ່ຢາກໃຫ້ເຈົ້າເປັນກຳຊົ່ວ ເພາະກຳຊົ່ວມັນເຮັດໃຫ້ຂ້ອຍຕ້ອງທຸກໃນປັດຈຸບັນພ້ອມ ແລະ ສົ່ງຜົນໃຫ້ເປັນທຸກໃນອະນາຄົດພ້ອມ. ສົມມຸດສຸມິດຕາກໍຕາມເນາະ ໄປຄິດເຖິງເລື່ອງລາວໃດເລື່ອງລາວໜຶ່ງແຫຼະ ໂສກເສົ້າເສຍໃຈ ຮ້ອງໄຫ້ພິໄລລຳພັນ ມັນຈະເຮັດໃຫ້ເຈົ້ານີ້ນະທຸກທໍລະມານໃນຂະນະນັ້ນພ້ອມ ຍັງບໍ່ພໍ ຫຼັງຈາກແຕກກາຍທຳລາຍແລ້ວ ເຂົ້າເຖິງອະບາຍ ທຸກຄະຕິ ວິນິບາດພ້ອມ. ເກີດມາເປັນມະນຸດໃນຊາດໃດໆນີ້ນະ ເຈົ້າຈະຜິວພັນບໍ່ຜ່ອງໃສ ບໍ່ງົດງາມ ເປັນຄົນຂີ້ຮ້າຍທ້າຍເປ. ມັກບໍ່ແບບນີ້? ອ້າວ ຄັນບໍ່ມັກ ເຮົາຕ້ອງຢຸດມັນເລີຍເດ້. ສິ່ງທີ່ມັນເຄີຍເກີດຂຶ້ນໃນຊາດນີ້ນີ້ນະ ເຮົາເຄີຍເປັນແບບນີ້ມາຫຼາຍຮ້ອຍຊາດພັນຊາດນັ້ນແຫຼະ ແຕ່ວ່າເຮົາລືມມັນແລ້ວ ແລະ ມັນກໍສົ່ງຜົນຂອງມັນ ເຮັດໜ້າທີ່ສົ່ງຜົນຂອງມັນຢູ່ແນ່ນອນ. ມັນບໍ່ແມ່ນຫາກໍເຄີຍເຮັດນີ້ ຈະເປັນກຳດີກຳຊົ່ວກໍຕາມ ແມ່ນບໍ່? ສະນັ້ນ ເອົ້າ ມັນກໍເໝືອນຊາດກ່ອນໆທີ່ເຮົາມັນຜ່ານໄປແລ້ວ ແລ້ວຂ້ອຍບໍ່ຢາກເອົາມັນມາເປັນໃຫ້ຂ້ອຍເປັນທຸກ. ທຸກຄົນເຄີຍເປັນໝົດ. ອາດຕະມາເອງກໍເຄີຍເປັນ ເຄີຍເຮັດສິ່ງທີ່ບໍ່ດີທີ່ມັນຜິດພາດໄປຫັ້ນນະ ແຕ່ວ່າມັນຊິມີປະໂຫຍດຫຍັງ ທີ່ເຮົາຈະເອົາມາໃຫ້ເຮົາທຸກຊ້ຳໆຊີ້ນະ? ເໝືອນຢ່າງວ່ານີ້ ເຮົາພະລາດລົ້ມ ມີດຫັ້ນມາປັກທ້ອງເຮົາ ເຮົາຖອດມັນຖິ້ມແລ້ວ ແຜມັນກໍຫາຍແລ້ວ ແຕ່ເຮົາຍັງເຫຼືອໃຈຢູ່ ຂ້ອຍຄືລົ້ມມື້ນັ້ນນະ ຍັງເອົາມີດມາແທງຕົວເອງຊ້ຳ. ເຮົາສະຫຼາດຫຼືບໍ່ສະຫຼາດ? ເຮົາບໍ່ແມ່ນຄົນສະຫຼາດເລີຍ. ເມື່ອເຈົ້າຮັກສາມັນດີແລ້ວ ເຈົ້າກໍຖິ້ມມີດຫັ້ນນະ ບໍ່ກັບໄປໄວ້ບ່ອນທີ່ມັນສົມຄວນ ໄວ້ເຮັດໃນສິ່ງທີ່ເປັນປະໂຫຍດນັ້ນ. ນຶກເຖິງມັນຍາມໃດເລື່ອງລາວນັ້ນ ໂອ້ ຂ້ອຍຈະບໍ່ເຮັດມັນອີກ. ເຈົ້າເປັນບົດຮຽນທີ່ດີໃຫ້ຂ້ອຍເນາະ. ຂ້ອຍຈະບໍ່ເຮັດມັນອີກ. ເທົ່ານີ້ເອງ ສະບາຍໃຈແລ້ວ ອັນປັດຈຸບັນນີ້ ແລະ ປັນຍາມັນເກີດຂຶ້ນ ເອີ້ນວ່າສະຕິສຳປະຊັນຍະ ຄວາມດີເກີດຂຶ້ນ. ເປັນກຳບໍ່? ເປັນກຳດີບາດນີ້ ເປັນກຳດີ. ສົມມຸດຂ້ອຍເຮັດຜິດພາດໃດໄປ ຂ້ອຍກໍໄປຕາມແກ້ໄຂມັນບໍ່ໄດ້ເລີຍເດ້. ຂ້ອຍກໍຕ້ອງເຮັດສິ່ງທີ່ດີໆໃໝ່ໆ ເລື້ອຍໆ ເລື້ອຍໆໄປ. ຟັງເຂົ້າໃຈບໍ່? ບາງບ້ານຈະເຂົ້າໃຈເນາະ. ໂດຍພະອາຈານ ນະມັດສະການພະອາຈານ. ຄຳຖາມນີ້ມັນຖາມໃຫ້ເພີ່ມຕື່ມຫັ້ນນະ ແບບວ່າ ເຮົາຕ້ອງເຮັດຈັ່ງໃດເຮົາເຖິງຈະປ່ອຍວາງກັບການຍຶດຕິດກັບຄວາມຮູ້ສຶກຜິດ ຫຼືວ່າອີ່ຫຍັງນີ້? ສາທຸ. ຫຼາຍໆຄົນມັກຖາມຄຳຖາມນີ້ ເຂົາເຈົ້າບອກວ່າ ຂ້ານ້ອຍບໍ່ຢາກຄິດເລື່ອງນີ້ນະ ຂ້ານ້ອຍ ເປັນຫຍັງຂ້ານ້ອຍຕ້ອງຄິດເລື່ອງນີ້? ເຮັດຈັ່ງໃດຂ້ານ້ອຍຊິປ່ອຍວາງໄດ້? ຂ້ານ້ອຍຕ້ອງເຮັດແບບໃດ? ອາຈານກໍເລີຍບອກວ່າ ເຮົາບໍ່ຕ້ອງພະຍາຍາມປ່ອຍວາງ. ເຈົ້າແຮ່ງພະຍາຍາມປ່ອຍວາງ ມັນແຮ່ງຍຶດ. ເຈົ້າແຄ່ຢ່າໃສ່ໃຈມັນ. ເຂົ້າໃຈວ່າຢ່າໃສ່ໃຈບໍ່? ຈິດຂອງພວກເຮົານີ້ນະ ມັນບໍ່ສາມາດໄປຮູ້ເລື່ອງລາວພ້ອມໆກັນສອງສາມເລື່ອງໄດ້. ມັນຈະຮູ້ແຕ່ເລື່ອງດຽວ. ເມື່ອເຈົ້າຄິດເລື່ອງນີ້ຂຶ້ນມາແລ້ວ ມັນທຸກ, ເຈົ້າແຄ່ຄິດເລື່ອງໃໝ່, ແຕ່ມັນກໍຈະກັບມາອີກ. ເຈົ້າກໍຕ້ອງ ໜ້າທີ່ເຈົ້າຄືຄິດເລື່ອງໃໝ່. ເຈົ້າບໍ່ຕ້ອງໄປພະຍາຍາມລືມມັນ. ແຮ່ງພະຍາຍາມລືມມັນ ແຮ່ງເໝືອນກັບເອົາໄມ້ໄປເຂ່ຍບາດເກົ່ານີ້ນະ. ສິ່ງທີ່ເຈົ້າຕ້ອງທຳ ຕ້ອງເຮັດກໍຄື ຄວາມຄິດນີ້ເກີດຂຶ້ນມາ ມັນເປັນທຳມະດາຂອງມັນເນາະ, ມັນຕ້ອງຄິດແບບນີ້ແຫຼະ, ມັນເປັນທຳມະດາ. ແລ້ວກໍດຶງຈິດໄປຄິດເລື່ອງໃໝ່. ເລື່ອງດີໆທີ່ເຮັດໃຫ້ເຮົາມີຄວາມສຸກມີອີກຫຼາຍ, ແມ່ນບໍ່? ມີອີກຫຼາຍເລື່ອງ. ເຮົາຄິດເລື່ອງນີ້ແລ້ວມັນຈະບໍ່ໄປຄິດເລື່ອງນັ້ນ. ພະພຸດທະເຈົ້າເລີຍສອນວ່າ ໃຫ້ຢູ່ໃນກາຍ, ໃຫ້ຢູ່ໃນຈິດ, ໃນເວທະນາ, ໃນທຳພວກເນີ້ຍ, ກໍຄືໃຫ້ມີສະຕິຢູ່, ບໍ່ໄປຫາເລື່ອງທີ່ມັນບໍ່ດີຫັ້ນນະ. ເມື່ອເຈົ້າຄິດເລື່ອງກາຍຢູ່, ສົມມຸດ ເອົ້າ ເຮົາມາຄິດຜົມ, ຄິດເລື່ອງຜົມຢູ່, ມັນຈະໄປຄິດເລື່ອງບໍ່ດີໄດ້ຈັ່ງໃດ? ຄິດເລື່ອງຜົມ, ຂ້ອຍມີສັນຖານແບບນີ້, ຕັ້ງຢູ່ເທິງແບບນີ້, ເປັນປະຕິກູນແບບນີ້, ສົມມຸດເນາະ, ແຂ້ວຂ້ອຍ, ເລັບຂ້ອຍ, ໜັງຂ້ອຍ, ຕັບໄຕໄສ້ພຸງຂ້ອຍເປັນແບບນີ້. ມັນຈະເອົາເວລາໃດໄປຄິດເລື່ອງອື່ນ ໃນເມື່ອມັນຄິດເລື່ອງນີ້ຢູ່, ແມ່ນບໍ່? ສະຕິສຳປະຊັນຍະມັນເກີດຂຶ້ນກັບເລື່ອງນີ້ຢູ່. ຈິດເຮົາຈຶ່ງບໍ່ສາມາດໄປຮູ້ພ້ອມໆກັນຫຼາຍເລື່ອງໄດ້. ກໍແຄ່ເຮົາຄິດເລື່ອງອື່ນ. ເວົ້າງ່າຍແຕ່ເຮັດຍາກນະ. ແຕ່ວ່າມັນເປັນແບບນັ້ນອີ່ຫຼີເນາະ. ເຮົາຄິດເລື່ອງໜຶ່ງຢູ່, ມັນຈະບໍ່ໄປຄິດເລື່ອງນັ້ນເດັດຂາດ. ເລື່ອງທີ່ເຮົາບໍ່ມັກຫັ້ນນະ. ເຮົາກໍໄປຄິດ, ໂອ້ຍ ມື້ນັ້ນຂ້ອຍໄດ້ເຮັດສິ່ງທີ່ດີໆ, ມື້ນັ້ນຂ້ອຍໄດ້ເຮັດອາຫານໃຫ້ແມ່, ກໍຍັງດີຢູ່ເດ້. ມັນກໍຈະບໍ່ໄປຫາລະຕົວນັ້ນແມ່ນບໍ່? ມັນເປັນໂລກປະເພດໜຶ່ງ ເຂົາເອີ້ນໂລກຢ້ຳຄິດຢ້ຳທຳ. ມັນຈະກາຍເປັນປົມດ້ອຍ ເພາະຄັນດົນເຂົ້າໄປ ໄອ້ພວກນີ້ ແລ້ວມັນຖອນຍາກເນາະ, ມັນຖອນຍາກ. ເຄີຍມີແມ່ອອກໜຶ່ງ ເພິ່ນທຸກໃຈຫຼາຍ, ທຸກໃຈຫຼາຍ ແລ້ວເພິ່ນເຄີຍໄປທຳແທ້ງ ເພິ່ນວ່າ. ເຮັດຈັ່ງໃດອາຈານ? ຂ້ານ້ອຍລະຄຶດມານຳໃດ ຂ້ານ້ອຍລະທຸກໃຈ ທຸກໃຈ. ແມ່ອອກເອີຍ, ແມ່ອອກທຸກ, ແມ່ອອກຄິດຮອດຍາມໃດ ບາບຈະເກີດຂຶ້ນໃນໃຈຂອງແມ່ອອກຍາມນັ້ນ. ຄິດຍາມໃດ ບາບຈະເກີດຂຶ້ນໃນໃຈຂອງແມ່ອອກຍາມນັ້ນ. ສະນັ້ນໜ້າທີ່ຂອງແມ່ອອກນີ້ນະ ບໍ່ຄວນໄປຄິດເຖິງມັນແລ້ວ. ຕອນນັ້ນເຮົາ ບໍ່ເຂົ້າໃຈ ເຮົາເລີຍເຮັດຜິດພາດໄປ. ມັນຜິດພາດໄປໃນຕອນນັ້ນເນາະ ແກ້ໄຂອີ່ຫຍັງບໍ່ໄດ້ ເພາະມັນຜິດພາດໄປແລ້ວ. ໜ້າທີ່ຂອງເຈົ້າຄື ເຈົ້ານຶກເຖິງມັນຕອນໃດ ເລື່ອງນີ້ເກີດຂຶ້ນ ໂອ້ຍ ຂ້ອຍເຮັດບຸນອຸທິດໃຫ້ລາວກ່ອນນາ ເຮັດບຸນອຸທິດໃຫ້ລາວກ່ອນ ເອົາເຂົ້າເອົານ້ຳຖວາຍທານ ອຸທິດບຸນໃຫ້ເຈົ້າເດີ. ຜູ້ໃດໄດ້ບຸນ? ເຮົານີ້ແຫຼະໄດ້ບຸນ. ອາດຕະມາເຄີຍລົມກັບໂຍມຄົນໜຶ່ງນີ້ ເພິ່ນມາສາລະພາບໃຫ້ອາດຕະມາຟັງ ເປັນ 10 ເທື່ອແລ້ວເພິ່ນນີ້ນະ ເພິ່ນວ່າ ອັນເພິ່ນອັນເຄີຍທຳແທ້ງຫັ້ນນະ ຂ້ານ້ອຍຈະເປັນທຸກ ອັນຜູ້ດຳເທື່ອສອງເທື່ອບໍ່ຕ້ອງໄປເວົ້າເຖິງດອກ ເພິ່ນນີ້ເປັນ 10 ເທື່ອແລ້ວ ບາດມາຮູ້ທຳມະ ມັນບໍ່ແມ່ນນີ້ນະ ແຕ່ລະບໍ່ວ່າ ຈັກເທື່ອກໍຢ່າແມ່ອອກ ຕັ້ງແຕ່ນີ້ຕໍ່ໄປເຈົ້າບໍ່ເຮັດອີກແລ້ວກໍແລ້ວ. ໜ້າທີ່ຂອງເຈົ້າໃນແຕ່ນີ້ຕໍ່ໄປຄື ຄັນເຈົ້າມາຄິດເລື່ອງນີ້ອີກ ໃຫ້ເຈົ້າໄປເຮັດບຸນແລ້ວອຸທິດໃຫ້ພໍ. ຄັນເຈົ້າຍັງຖອນມັນອອກບໍ່ໄດ້ນະ ເຮັດບຸນແລ້ວອຸທິດໃຫ້ພໍ ເຮັດບຸນແລ້ວອຸທິດໃຫ້ພໍເທົ່ານັ້ນ ແລ້ວບໍ່ຕ້ອງໄປຄິດວ່າຕົວເອງນີ້ເຮັດບໍ່ດີ. ເຂົາຫັ້ນນະ ເຮັດກຳຊົ່ວມາ ແລະ ຕ້ອງຕາຍແບບນີ້ ເຂົາຫັ້ນນະ ເພາະເຂົາເຄີຍຂ້າສັດມາໃນອະດີດນີ້ ແລະ ເປັນເຫດໃຫ້ເຂົາຕ້ອງມາອາຍຸສັ້ນ. ຄັນບໍ່ເກີດໃນທ້ອງເຈົ້າແລ້ວຕ້ອງຕາຍ ເຂົາເກີດໃນທ້ອງຜູ້ອື່ນ ເຂົາກໍຕ້ອງຕາຍແບບນີ້ຄືກັນ. ມັນເປັນສິ່ງທີ່ເຂົາຫຼີກລ່ຽງບໍ່ໄດ້ ເຂົາຫັ້ນນະ. ຕ່າງແຕ່ວ່າຕອນນີ້ເຂົາມາເປັນນຳແມ່ອອກ ແລະ ແມ່ອອກບໍ່ໄດ້ເຂົ້າໃຈວ່າມັນເປັນສິ່ງທີ່ຖືກຫຼືຜິດເຖິງຂະໜາດນັ້ນ ຕອນນັ້ນກໍເລີຍຫຼົງເຮັດໄປ. ເພາະສະນັ້ນ ພໍແລ້ວ ແມ່ອອກພໍແລ້ວ ບໍ່ຕ້ອງໄປຄິດຕ່ຳກ້ອຍນ້ອຍໃຈອີ່ຫຍັງ. ຄິດເຖິງມັນຍັງຄິດຂຶ້ນມາຢູ່ ແມ່ອອກກໍຕ້ອງເຮັດບຸນອຸທິດໃຫ້ເຂົາ ແລ້ວກໍແລ້ວ. ແຕ່ບຸນນັ້ນເປັນຂອງໃຜ? ເປັນຂອງເຈົ້າຢູ່ແລ້ວ. ຫາກເຂົາມີໂອກາດໃນຖານະທີ່ໄດ້ຮັບ ເຂົາກໍໄດ້ຮັບໄປ ກໍເທົ່ານັ້ນເອງ. ບໍ່ແນ່ໃດ ເຂົາຕາຍໄປແລ້ວ ເຂົາໄປສະຫວັນແລ້ວ ເຂົາໄປສະຫວັນແລ້ວ ໂອ້ ເຂົາສະເຫວີຍສຸກຢູ່ໃນສະຫວັນ ເຮົາລະມາທຸກຢູ່ນີ້ ມັນບໍ່ຄວນເລີຍ ອາດຕະມາວ່າ ແມ່ນບໍ່? ກໍເລີຍອະທິບາຍໃຫ້ລາວຟັງ. ກໍບໍ່ຮູ້ວ່າລາວໂລ່ງໃຈບໍ່ ແຕ່ກໍເວົ້າຕາມຄວາມເປັນຈິງໃຫ້ລາວຟັງວ່າ ມັນເປັນແບບນີ້. ເຂົ້າໃຈເນາະ? ຂໍອີກໜຶ່ງຄຳຖາມພະອາຈານ. ເຫດທີ່ເຮັດໃຫ້ເຮົາຈະເລີນໃນທາງໂລກ ໃຫ້ມີໂພຄະຊັບ ແລະ ກະໃຊ້ຊີວິດຜາສຸກທາງໂລກ ແລະ ເຫດທີ່ເຮັດໃຫ້ເຮົາຈະເລີນໄປໃນທາງທຳໂລກໜ້າອີກ ພະອາຈານ ຢາກໃຫ້ອາຈານອະທິບາຍຕົວນີ້ ເພື່ອໃຫ້ເປັນຄະຕິເຕືອນໃຈໃນການໃຊ້ຊີວິດ. ເຈົ້າ. ເຫດທີ່ໃຫ້ຈະເລີນທາງໂລກ ໂອ້ ເຮັດຈັ່ງໃດບຸນີ້ນະ? ຈະເລີນທາງໂລກນີ້ໝາຍເຖິງຫຍັງ? ຈະເລີນດ້ວຍຊັບສົມບັດ, ຈະເລີນດ້ວຍບຸດ, ເຂົ້າເປືອກເຂົ້າສານ ແບບນີ້ບໍ? ໃນທາງພະພຸດທະສາສະໜາ ກໍຄືຄວາມຈິງຫັ້ນແຫຼະ ບໍ່ແມ່ນແຕ່ທາງພຸດທະສາສະໜາ. ເຫດປັດໄຈຂອງຄວາມຈະເລີນດ້ວຍຊັບນີ້ນະ ມັນບໍ່ແມ່ນແຄ່ປັດຈຸບັນ, ມັນບໍ່ແມ່ນແຄ່ປັດຈຸບັນເດີ. ດຽວນີ້ຕ້ອງເຂົ້າໃຈແບບນີ້ເດ້. ປັດຈຸບັນນີ້ນະ ມັນເປັນຜົນຂອງອະດີດ. ອາດຕະມາເລີຍມັກເວົ້າກັບຍາດໂຍມແບບນີ້ວ່າ ເຈົ້າຢາກຮູ້ອະດີດໃຫ້ເຈົ້າເບິ່ງປັດຈຸບັນ, ເຈົ້າຢາກຮູ້ອະນາຄົດກໍໃຫ້ເຈົ້າເບິ່ງປັດຈຸບັນເຊັ່ນກັນ. ຢາກຮູ້ອະດີດໃຫ້ເບິ່ງປັດຈຸບັນແນວໃດລະ? ຄັນອະດີດນີ້ເຈົ້າທຸກ ຂໍອະໄພ ຄັນປັດຈຸບັນເຈົ້າທຸກ ອະດີດເຈົ້າຂີ້ຖີ່, ປັດຈຸບັນເຈົ້າຂີ້ຮ້າຍ ອະດີດເຈົ້າມັກໂກດ, ປັດຈຸບັນເຈົ້າບໍ່ມີຍົດຖາບັນດາສັກ ອະດີດເຈົ້າມັກອິດສາໝູ່, ປັດຈຸບັນເຈົ້າເກີດໃນຕະກຸນຕ່ຳ ອະດີດເຈົ້າບໍ່ເຄົາລົບອ່ອນນ້ອມຕໍ່ຜູ້ໃຫຍ່. ປັດຈຸບັນນີ້ນະ ເຈົ້າບໍ່ຄ່ອຍຈະເຂົ້າໃຈອີ່ຫຍັງໄດ້ງ່າຍໆ ເປັນຄົນປຶກໜາ ວ່າຈັ່ງຊີ້ກໍແລ້ວກັນ. ອະດີດເຈົ້າບໍ່ມັກຟັງທຳ ບໍ່ມັກສົນທະນາທຳ ຄືກັນ. ເຈົ້າຢາກຮູ້ອະນາຄົດກໍໃຫ້ເບິ່ງປັດຈຸບັນນີ້ແຫຼະ. ຄັນປັດຈຸບັນເຈົ້າຂີ້ຖີ່ ເຈົ້າກໍພະຍາກອນໃຫ້ຕົວເອງໄດ້ເລີຍວ່າ ຂ້ອຍຈະທຸກ. ປັດຈຸບັນນີ້ເຈົ້າມັກໂກດ ເຈົ້າກໍພະຍາກອນໃຫ້ຕົວເອງໄດ້ເລີຍວ່າ ອະນາຄົດຂ້ອຍຂີ້ຮ້າຍແນ່ນອນ 1,000,000 ເປີເຊັນ ບໍ່ແມ່ນແຕ່ 100 ເປີເຊັນ. ຄັນປັດຈຸບັນເຈົ້າມັກອິດສາໝູ່ ອະນາຄົດເຈົ້າຕ່ຳສັກຕ່ຳຍົດແນ່ນອນ. ປັດຈຸບັນນີ້ ເຈົ້າບໍ່ເຄົາລົບອ່ອນນ້ອມຕໍ່ຜູ້ໃຫຍ່ ຕໍ່ພໍ່ຕໍ່ແມ່ ຕໍ່ສະມະນະພາມ ອະນາຄົດເຈົ້າເກີດໃນຕະກຸນຕ່ຳແນ່ນອນ. ແລະ ຖ້າປັດຈຸບັນນີ້ເຈົ້າບໍ່ມັກຟັງທຳ ບໍ່ມັກສົນທະນາທຳ ເຈົ້າກໍພະຍາກອນໃຫ້ຕົວເອງໄດ້ເລີຍວ່າ ອະນາຄົດຂ້ອຍໂງ່ເຂົາບໍ່ປັນຍາແນ່ນອນ. ສະນັ້ນ ມັນຈຶ່ງບໍ່ແມ່ນແຕ່ປັດຈຸບັນທີ່ເຮົາເຮັດ. ຖ້າສັງເກດເບິ່ງແມ່ນບາງຄົນເຮັດດີທຸກຢ່າງເລີຍໄດ໋ ແຕ່ເຮັດອະດີດມັນບໍ່ດີ ມັນກໍບໍ່ຈະເລີນດ້ວຍຊັບ ແມ່ນບໍ່? ມັນກໍບໍ່ຈະເລີນດ້ວຍຊັບ ຈຶ່ງເວົ້າປັດຈຸບັນບໍ່ໄດ້. ແມ້ແຕ່ການຄ້າຂາຍຫງາຍມືນີ້ຄືກັນເດ້ ເຮັດຄືກັນ 100 ຄົນ ມັນບໍ່ໄດ້ຄືກັນ 100 ຄົນເດ້. ເຄີຍມີພະສາລີບຸດເຂົ້າໄປຖາມພະພຸດທະເຈົ້າ ຂ້າແຕ່ພະອົງຜູ້ຈະເລີນ ແມ່ນຫຍັງເປັນເຫດເປັນປັດໄຈ ໃຫ້ການທຳມາຄ້າຂາຍແບບດຽວກັນນີ້ນະ ບາງຄົນເຮັດແລ້ວຂາດທຶນ ບາງຄົນເຮັດແລ້ວໄດ້ກຳໄລນ້ອຍໜ້ອຍ ບາງຄົນເຮັດແລ້ວໄດ້ກຳໄລຕາມປະສົງ ແຕ່ບາງຄົນເຮັດແລ້ວໄດ້ກຳໄລເກີນທີ່ປະສົງອີກ. ແມ່ນຫຍັງນໍ ຂ້ານ້ອຍເປັນເຫດເປັນປັດໄຈ? ພະພຸດທະເຈົ້າກໍເລີຍເວົ້າກັບພະສາລີບຸດວ່າ ສາລີບຸດ, ບຸກຄົນບາງຄົນໃນໂລກນີ້ ເຂົ້າໄປປະວາລະນາຕໍ່ສົງ ຕໍ່ສະມະນະພາມ ຂໍອະໄພ ບໍ່ແມ່ນສົງ ຕໍ່ສະມະນະພາມ ວ່າທ່ານຕ້ອງການສິ່ງໃດໃຫ້ຂໍສິ່ງນັ້ນ. ເມື່ອສະມະນະພາມເຂົ້າໄປຂໍຕໍ່ເຂົາ ເຂົາກັບບໍ່ໃຫ້ສິ່ງທີ່ສະມະນະພາມນັ້ນປະສົງ ປະວາລະນາໄວ້ແລ້ວບໍ່ໃຫ້ມັນ. ເຂົາຈະໄປຄ້າຂາຍຢູ່ໃນສະຖານທີ່ໃດກໍຕາມ ເມື່ອອະກຸສົນຂໍ້ນັ້ນສົ່ງຜົນ ເຂົາຍ່ອມຫຼຸບທຶນ ຍ່ອມຂາດທຶນແນ່ນອນ ເພິ່ນວ່າ. ລະວັງເດ້ ພວກເຮົານີ້ກໍເລີຍໄປປະວາລະນາຕໍ່ຄູບາອາຈານເອົາໄວ້ ຢາກໄດ້ອັນນີ້ໃຫ້ບອກຂ້ານ້ອຍເດີ ຢາກໄດ້ອັນນັ້ນໃຫ້ບອກຂ້ານ້ອຍເດີ. ຕອນເພິ່ນໄປຂໍມາ ແມ່ອອກນີ້ ອາຈານຢາກໄດ້ອັນນີ້ເດ້ ຄິ້ວຕ່ຳລົງ ໜ້າງອກລົງແບບນີ້ນະ ແບບນີ້ລະແມ່ນລະ ຂາດທຶນແນ່ນອນ ຂາດທຶນ. ພະພຸດທະເຈົ້າໄດ້ບອກອີກວ່າ ສາລີບຸດ, ບຸກຄົນບາງຄົນໃນໂລກນີ້ເຂົ້າໄປປະວາລະນາຕໍ່ສະມະນະພາມ ວ່າຕ້ອງການສິ່ງໃດໃຫ້ບອກສິ່ງນັ້ນ. ສະມະນະພາມໄດ້ໄປຂໍສິ່ງຂອງຕໍ່ເຂົາ ແຕ່ເຂົາກັບບໍ່ໃຫ້ສິ່ງຂອງຕາມທີ່ສະມະນະພາມປາດຖະໜາ. ໂຕເອງປະວາລະນາໄວ້ສ່ຳໃດ ບໍ່ໃຫ້ສ່ຳທີ່ປະວາລະນາເອົາໄວ້. ເອົາ ສົມມຸດປະວາລະນາຂອງອັນນີ້ເທົ່າລາຄາປະມານ 1 ລ້ານ ບາດຕອນຊິໃຫ້ແທ້ໆ ສ່ຳ 50 ພັນກີບນີ້ກໍພໍລະ ໃຫ້ບໍ່ໄດ້ລະ ຕອນນີ້ບໍ່ມີສັດທາຄືຕອນປະວາລະນານະ ພວກຕັກ. ພະພຸດທະເຈົ້າໄດ້ບອກວ່າ ເຂົາໄປທຳມາຄ້າຂາຍຢູ່ທີ່ໃດກໍຕາມ ເຂົາຈະໄດ້ກຳໄລບໍ່ຕາມປາດຖະໜາ. ບໍ່ໄດ້ກຳໄລຕາມປາດຖະໜາເລີຍ ເພິ່ນນີ້ ໄດ້ຢູ່ ແຕ່ໄດ້ໜ້ອຍນະ. ມັນຄວນຈະໄດ້ເປັນ 10 ເປັນ 100 ບໍ່ ມັນໄດ້ນຳໜຶ່ງນຳສອງໄປຊິ. ສາລີບຸດ, ບຸກຄົນບາງຄົນໃນໂລກນີ້ ເຂົ້າໄປປະວາລະນາຕໍ່ສະມະນະພາມວ່າຕ້ອງການສິ່ງໃດໃຫ້ຂໍສິ່ງນັ້ນ. ພໍສະມະນະພາມໄປຂໍສິ່ງທີ່ຕ້ອງການກັບເຂົາ, ເຂົາໃຫ້ຕາມທີ່ສະມະນະພາມປາດຖະໜາ, ຕາມທີ່ປະວາລະນາໄວ້. ສາລີບຸດ, ເຂົາຈະໄປຄ້າຂາຍຢູ່ສະຖານທີ່ໃດກໍຕາມ, ເຂົາຍ່ອມໄດ້ກຳໄລຕາມປາດຖະໜາ. ຕ້ອງການກຳໄລລ້ານໄດ້ລ້ານ ເພິ່ນນີ້, ຕ້ອງການກຳໄລແສນໄດ້ແສນ, ເພາະເຮັດເຫດມາໄວ້ດີໃນອະດີດ. ສາລີບຸດ, ບຸກຄົນບາງຄົນໃນໂລກນີ້ ເຂົ້າໄປປະວາລະນາຕໍ່ສະມະນະພາມວ່າ ຕ້ອງການສິ່ງໃດໃຫ້ບອກສິ່ງນັ້ນ. ພໍສະມະນະພາມໄປຂໍສິ່ງຂອງກັບເຂົາ, ເຂົາກັບໃຫ້ເກີນທີ່ປາດຖະໜາ, ເກີນທີ່ປະວາລະນາໄວ້ອີກ. ສົມມຸດວ່າປະວາລະນານ້ຳໄວ້ຂວດໜຶ່ງ, ຮອດຍາມຫາໃຫ້ ເອົາ ສອງຂວດ ສາມຂວດ ແບບນີ້. ສາລີບຸດ, ເມື່ອເຂົາໄປຄ້າຂາຍຢູ່ສະຖານທີ່ໃດກໍຕາມ, ເຂົາຈະໄດ້ກຳໄລເກີນປາດຖະໜາ. ຢາກໄດ້ນຳລ້ານນີ້ນະ ກຳໄລໄດ້ເປັນ 10 ລ້ານ 20 ລ້ານໄປ. ອັນນີ້ເປັນເຫດອະດີດ. ຄັນຊັ້ນເຮົາຈະມາເບິ່ງແຕ່ປັດຈຸບັນນີ້ບໍ່ໄດ້ເດ້. ເບິ່ງແຕ່ປັດຈຸບັນບໍ່ໄດ້, ແຕ່ວ່າປັດຈຸບັນກໍສຳຄັນບໍ່ໜ້ອຍເດ້. ບໍ່ແມ່ນ ໂອ້ຍ ຂ້ອຍມີບຸນ ລໍຖ້າແຕ່ບຸນຫຼົ່ນທັບ, ໝາກກ້ຽງລົງຈາກຕົ້ນມາເຂົ້າປາກ, ອັນນີ້ບໍ່ແມ່ນຈັ່ງຊັ້ນເດ້. ມັນກໍຕ້ອງເຮັດເຫດປັດຈຸບັນພ້ອມແມ່ນບໍ່? ພະສຳມາສຳພຸດທະເຈົ້າໄດ້ເຄີຍຕອບຄຳຖາມຂອງອາລາວະກະຍັກ. ອາລາວະກະຍັກນີ້ນະ ລາວຖາມພະພຸດທະເຈົ້າວ່າ ຂ້າແດ່ພະອົງຜູ້ຈະເລີນ, ບຸກຄົນເຮັດແນວໃດຈຶ່ງຄ່ອຍໄດ້ປັນຍາ ແມ່ນບໍ່? ເຮັດຈັ່ງໃດຈຶ່ງຫາຊັບໄດ້? ເຮັດຈັ່ງໃດຈຶ່ງຈະຮັກສາກຽດຕິຍົດຊື່ສຽງເອົາໄວ້ໄດ້? ແລະເຮັດແນວໃດລະຊິຜູກມິດໄມຕີເອົາໄວ້ໄດ້? ບຸກຄົນເຮັດແນວໃດລະໂລກນີ້ໄປແລ້ວຈະບໍ່ເສົ້າໂສກ? ຂໍພະອົງຈົ່ງຕອບຂ້ານ້ອຍໄດ້ເທາະ. ເກີດໝາຍຄວາມວ່າຖາມປະໂຫຍດໂລກນີ້ ປະໂຫຍດໂລກໜ້ານຳຫັ້ນທັງໝົດເລີຍ ເຫດຈະເລີນໃນໂລກນີ້ພ້ອມ ເຫດຈະເລີນໃນໂລກໜ້າພ້ອມ. ພະພຸດທະເຈົ້າກໍເລີຍບອກວ່າ ສັດທະຫາໂນ ອະລະຫະຕັງ ທຳມັງ ນິບພານະປັດຕິຍາ ສຸດສູສັງ ລະພະເຕ ປັນຍັງ ອັບປະມັດໂຕ ວິຈັກຂະໂນ. ບຸກຄົນເຊື່ອຖ້ອຍຄຳຂອງພະອະລະຫັນເພື່ອພະນິບພານ ເປັນຜູ້ບໍ່ປະໝາດ ມີປັນຍາພິຈາລະນາ ຟັງຢູ່ດ້ວຍດີ ຍ່ອມໄດ້ປັນຍາ. ຄັນມີປັນຍານີ້ມັນຈະເລີນຫຼືຍັງ? ຈະເລີນດ້ວຍປັນຍາແລ້ວແມ່ນບໍ່? ຈະເລີນທາງທຳແລ້ວ. ຄັນມີປັນຍາ ສິນດີເອງ ທານດີເອງນະ ບັດນີ້ ຄັນປັນຍາດີເນາະ. ພະພຸດທະເຈົ້າກໍເລີຍຕອບຕໍ່ໄປອີກວ່າ ບຸກຄົນຜູ້ປະກອບການງານເໝາະສົມ ເປັນຜູ້ບໍ່ທອດທຸລະ ບໍ່ກຽດຄ້ານ ຍ່ອມຫາຊັບໄດ້. ຄືຈະເລີນດ້ວຍຊັບຫັ້ນນະ ຕ້ອງປະກອບການງານເໝາະສົມເດ້. ບໍ່ແມ່ນໄປຂົ້ວໜ້າອີ່ຂາຍຫຍັງ ອີ່ຂາມຂາຍຢູ່ຫັ້ນ ປານໃດຂ້ອຍຊິລວຍ ປານໃດຂ້ອຍຊິລວຍ ມັນຊິພໍລວຍໄດ້ບໍ່? ພໍ່ແມ່ອອກປະ? ໄປຂົ້ວໜ້າອີ່ຂາມຂາຍ ຢາກເປັນເສດຖີພັນລ້ານ ເປັນຕາເປັນໄປໄດ້ບໍ່? ການງານມັນບໍ່ເໝາະສົມ ເຈົ້າກໍຕ້ອງປະກອບການງານທີ່ເໝາະສົມ ທີ່ຈະເປັນເຫດໃຫ້ເຈົ້າມີຊັບ ແມ່ນບໍ່? ເອົາແບບໃດລະເຈົ້າຈະມີຊັບ? ໂອ້ ທຳມາຄ້າຂາຍເດ້ ອັນນີ້ເດ້ ມັນເປັນລາຄາເດ້ ແມ່ນບໍ່? ປະກອບການງານເໝາະສົມເດ້ ແມ່ອອກນີ້. ປະຕິຮູປະກາລີ ພະພຸດທະເຈົ້າບອກ ປະກອບການງານເໝາະສົມ. ທຸລະວາ ສອດສ່ອງມັນພ້ອມໃດ໋. ບໍ່ແມ່ນແຄ່ປະກອບການງານແລ້ວ ເຈົ້າຕ້ອງມີປັນຍາສອດສ່ອງພ້ອມ ບໍ່ທອດທຸລະຫັ້ນນະ ບໍ່ທອດທຸລະ ບໍ່ແມ່ນເຮັດແລ້ວໄວ້ ຖິ້ມເປັນແບບນັ້ນແຫຼະ. ໂອ້ຍ ມັນຊິລວຍຈັກເທື່ອ ຄັນເປັນແບບນີ້ ກໍຕ້ອງບໍ່ທອດທຸລະ. ອຸດຖາຕາ ຂະຫຍັນໝັ່ນພຽນນຳ. ຄັນຂະຫຍັນໝັ່ນພຽນຢ່າງດຽວ ການງານບໍ່ເໝາະສົມ ບໍ່ລວຍ. ອາດຕະມາເບິ່ງແມ່ອາດຕະມາເອງ ເຮັດວຽກຕັ້ງແຕ່ນ້ອຍຈົນເຖົ້າ ຈົນຊິບໍ່ໄດ້ຢຸດບໍ່ໄດ້ຢ່ອນ ສ່ຳເຮັດນາ ສ່ຳເຮັດໄຮ່ ກິນເຂົ້າແຕ່ລະຄາບໄປ ມັນຊິໄປລວຍອີ່ຫຍັງ ແມ່ນບໍ່? ການງານມັນບໍ່ເໝາະສົມທີ່ຈະລ່ຳຈະລວຍນະ. ສະນັ້ນກໍຕ້ອງຂະຫຍັນບໍ່ພໍ ຕ້ອງການງານເໝາະສົມ. ບາງຄົນນີ້ການງານກໍເໝາະສົມ ແລະ ຂະຫຍັນນຳໄດ໋ ແຕ່ບໍ່ຄ່ອຍສອດສ່ອງດູແລ ບໍ່ໄປພິຈາລະນາເອົາເສຍເລີຍ ວ່າຄົນຊື້ຢູ່ບ່ອນໃດ ມາຂາຍຢູ່ບ່ອນໃດ ຊ່ວງນີ້ອັນໃດແພງ ອັນໃດຖືກ ອັນໃດມັນມີໜ້ອຍ ອັນໃດມັນມີຫຼາຍ. ຕອນນີ້ອັນນີ້ມີຫຼາຍກໍຊື້ມາກັກໄວ້ ຕອນມັນມີໜ້ອຍເອົາມາຂາຍ ມັນກໍໄດ້ກຳໄລຫຼາຍຂຶ້ນ ແມ່ນບໍ່? ເຫັນບໍ່ລະ ອັນນ້ຳຢາລ້າງມືຊ່ວງໂຄວິດ ເຫັນບໍ່? ແພງບໍ່ລະ? ສາມສີ່ເທົ່າໂຕພຸ້ນ ແມ່ນບໍ່? ອັນປິດດ່າງ ໂອ້ຍ ຍາດກັນຊິເປັນຊິຕາຍ ແພງປານໃດກໍຊື້. ນີ້ ເຮົາກໍຕ້ອງສອດສ່ອງ ບໍ່ແມ່ນວ່າເອົາໝາກພ້າວໄປຂາຍສວນ ມັນຊິໄປໄດ້ກຳໄລອີ່ຫຍັງ ຄັນເອົາໝາກພ້າວໄປຂາຍສວນ ແມ່ນບໍ່ແມ່ອອກນີ້? ໝາກພ້າວມັນຫຼາຍຢູ່ແລ້ວຢູ່ສວນ ຂ້ອຍບໍ່ເອົາ ຂ້ອຍເອົາແນວອື່ນໄປຂາຍຢູ່ບ່ອນນີ້. ບ່ອນນີ້ເຂົາມີອັນນີ້ຫຼາຍຢູ່ແລ້ວ ຂ້ອຍບໍ່ເອົາອັນນີ້ໄປຂາຍ ຂ້ອຍເອົາແນວອື່ນໄປຂາຍ. ຢູ່ບ່ອນອື່ນເຂົາຊື້ອັນນີ້ແພງ ຂ້ອຍກໍເອົາຈາກບ່ອນນີ້ໄປຂາຍບ່ອນອື່ນ. ອັນນີ້ເອີ້ນວ່າປະກອບການງານເໝາະສົມ ແລະ ສອດສ່ອງດູແລພ້ອມ ຈະຫາຊັບໄດ້. ຄັນແບບນີ້ ຈະລ່ຳຈະລວຍຂຶ້ນເນາະ. ອັນນີ້ຢາກຈະເລີນດ້ວຍຊັບສົມບັດກໍຕ້ອງແບບນີ້ ປັດຈຸບັນເດ້ນີ້ ອັນນີ້ເວົ້າເລື່ອງປັດຈຸບັນ. ແລ້ວກໍຕ້ອງບຸນສົ່ງຜົນນຳເດ້. ບາງເທື່ອໄປນຳທາງ ຂອງເນົ່າກາງທາງ ບໍ່ໄດ້ຂາຍແລ້ວກໍມີເດ້. ບາງເທື່ອກໍ ຄັນອະກຸສົນກຳເກົ່າມັນສົ່ງຜົນເນາະ ບຸນເກົ່າກໍຕ້ອງມີ. ແຕ່ເຮົາເບິ່ງເຫັນບໍ່ລະວ່າເຮົາເຄີຍເຮັດບຸນເກົ່າມາ? ເຮົາເບິ່ງບໍ່ເຫັນ. ທຸກຄົນເຄີຍເຮັດມາທັງບຸນທັງບາບ. ປັດຈຸບັນຍັງເປັນສິ່ງທີ່ສຳຄັນເນາະ. ພະອົງເລີຍບອກອີກວ່າ ບຸກຄົນຈະຮັກສາກຽດໄວ້ດ້ວຍສັດຈະ. ເປັນຄົນມີສັດຈະແດ່ເຈົ້າ. ເວົ້າອັນໃດເຮັດຕາມອັນນັ້ນແດ່. ເວົ້າແຕ່ຄວາມຈິງແດ່. ເຫັນບໍ່ນິງ? ໂອ້ ເຈາະຈົງໄປຫານິງ ມັນຍິ້ມເລີຍລາວທາງຫຼັງພຸ້ນ. ມີສັດຈະ ຮັກສາສັດຈະ ເຈົ້າຈະມີກຽດ. ເຖິງເຈົ້າຈະທຸກຈະຍາກ ເຈົ້າຈະມີກຽດ ຄົນມີສັດຈະນີ້ນະ ແມ່ນບໍ່? ຈະມີກຽດ. ຜູ້ໃດກໍຍ້ອງ ໂອ້ຍ ເບິ່ງແມ່ລາວມີສັດຈະເດ້ ລາວເວົ້າອັນໃດລາວເຮັດອັນນັ້ນເດ້ ອັນໃດລາວບໍ່ເວົ້າລາວບໍ່ເຮັດເດ້ ຈະມີກຽດເນາະ ຊື່ສຽງຈະມີຢູ່. ແລະ ບຸກຄົນຈະຜູກມິດດ້ວຍການໃຫ້ປັນ. ທະທັງ ມິດຕານິ ຄັນທະຕິ ພະພຸດທະເຈົ້າບອກວ່າ ເຈົ້າຈະຮັກສາມິດເອົາໄວ້ ຈະຜູກມິດເອົາໄວ້ດ້ວຍການໃຫ້. ຂີ້ຖີ່ຫຼາຍ ໃຜຊິໄປຫາ? ໂອ້ ຈະໄປເດີເຮືອນລາວເດີແມ່ຕູ້ໝອກເດີ ນ້ຳກໍບໍ່ໄດ້ກິນຍ້ອນດອກ ແລ້ວໃຜຊິໄປຫາແມ່ຕູ້ໝອກເນາະ? ໂອ້ ໄປແມ້ ໄປຫາແມ່ຕູ້ໝອກແມ້ ລາວເຮັດເຂົ້າປຸ້ນສູ່ກິນໂລດ ກໍບໍ່ວ່າຜູ້ໃດໄປ ລາວກໍເຮັດເຂົ້າປຸ້ນສູ່ກິນໂລດ. ໃຜກໍຢາກມາເນາະ ແມ່ຕູ້ໝອກເນາະ. ນ້ຳຢູ່ຕູ້ເຢັນນັ້ນ ເຢັນໆ ລາວກໍເອົາມາສູ່ກິນໂລດໄດ໋ ແມ່ຕູ້ໝອກໄດ໋. ໂອ້ຍ ຜູ້ໃດກໍຢູ່ໄກປານໃດ ເຂົາກໍຢາກມາຫາເນາະ ເຂົາກໍຮັກກໍແພງເຮົາຫັ້ນນະ. ສະນັ້ນເຮົາກໍຕ້ອງໃຫ້ປັນເດ້ ຂີ້ຖີ່ຫຼາຍໝູ່ບໍ່ເຂົ້າໄປໃກ້ ຕ້ອງຍິນດີໃນການໃຫ້ປັນ. ພະພຸດທະເຈົ້າບອກອີກວ່າ ຍັດເສເຕ ຈະຕຸໂລ ທຳມາ ສັດທັດສະ ຄະລະເມທິໂນ ສັດຈັງ ທຳໂມ ທິຕິຈາໂຄ ສະເວເປດຈະ ນະໂສຈະຕິ. ສີ່ຢ່າງນີ້ຄືຫຍັງ? ມີປັນຍາ, ໄດ້ຊັບ, ໄດ້ກຽດ ແລະ ຮັກສາມິດ. ເປັນຊື່ຂອງຫຍັງນີ້? ຟັງທຳ ປັນຍາເກີດຂຶ້ນ ເປັນຊື່ຂອງບຸນ ແມ່ນບໍ່? ມີຄວາມພຽນ, ມີການບໍ່ທອດທຸລະ ເປັນຊື່ຂອງຄວາມຂະຫຍັນໝັ່ນພຽນ, ຄວາມອົດທົນ. ຮັກສາສັດຈະກໍເປັນຊື່ຂອງບຸນອີກ ແມ່ນບໍ່? ການໃຫ້ປັນກໍເປັນຊື່ຂອງບຸນ. ປັດຈຸບັນນີ້ນະ ເຈົ້າໄດ້ຊັບພ້ອມ ແລະ ເຈົ້າໄດ້ບຸນພ້ອມ ແມ່ນບໍ່? ແລະ ບຸນສົ່ງຜົນໃນຊາດໜ້າແນວໃດ? ກໍຕ້ອງປະສົບສຸກ. ພະອົງກໍເລີຍບອກວ່າ ຍັດເສເຕ ຈະຕຸໂລ ທຳມາ ສັດທັດສະ ຄະລະເມທິໂນ ສັດຈັງ ທຳໂມ ທິຕິຈາໂຄ ສະເວເປດຈະ ນະໂສຈະຕິ. ຄາລະວາດຜູ້ມີສັດທາຢູ່ຄອງເຮືອນ ປະກອບດ້ວຍທຳສີ່ປະການນີ້ຄື ສັດຈັງ ຮັກສາສັດຈະ, ທຳໂມ ມີປັນຍາ ຄືມັກຟັງທຳ ແລະ ມີປັນຍານັ້ນເນາະ, ທິຕິ ມີຄວາມຂະຫຍັນໝັ່ນພຽນບໍ່ກຽດຄ້ານ, ຈາໂຄ ມີການແບ່ງປັນໃຫ້ທານ, ສະເວເປດຈະ ນະໂສຈະຕິ. ບຸກຄົນນີ້ແຫຼະ ລະໂລກນີ້ໄປແລ້ວຈະບໍ່ເສົ້າໂສກ ຈະເລີນໃນໂລກໜ້າອີກ ເຂົ້າເຖິງບ່ອນຈະເລີນ. ວ່າຊັ້ນເນາະ, ໜຶ່ງ ຟັງທຳ, ສອງ ຂະຫຍັນໝັ່ນພຽນບໍ່ກຽດຄ້ານ, ບໍ່ທອດທຸລະ ແລະ ເຮັດການງານໃຫ້ເໝາະສົມ, ສາມ ຮັກສາສັດຈະ, ສີ່ ມັກແບ່ງປັນໃຫ້ທານ. ຄັນເຈົ້າມີທຳສີ່ປະການ, ໂລກນີ້ເຈົ້າກໍບໍ່ເສົ້າໂສກ, ໂລກໜ້າເຈົ້າກໍບໍ່ເສົ້າໂສກ. ຢາກຈະເລີນຕ້ອງມີສີ່ຢ່າງນີ້. ໄດ້ຈັກຢ່າງແລ້ວພວກເຮົາ? ຄົບຫຼືຍັງ? ຍັງ. ກໍຕ້ອງເຮັດສ່ວນທີ່ມັນບົກຜ່ອງນັ້ນ. ອັນໃດມັນມີຢູ່ແລ້ວ ຮັກສາມັນໄວ້ ເພີ່ມພູນຂຶ້ນ. ອັນໃດຍັງບົກຜ່ອງ ຄອຍເສີມສ້າງມັນເທື່ອລະໜ້ອຍ. ມັນເລີ່ມຈາກໜຶ່ງສະເໝີທຸກສິ່ງທຸກຢ່າງນະເນາະ. ກໍຫວັງວ່າຈະພໍເຂົ້າໃຈເນາະ. ມີອັນອື່ນອີກບໍ່? ກາບນະມັດສະການພະອາຈານ ຂໍຖາມຕໍ່ວ່າ ຫຼາຍໆຄົນເຂົາເຈົ້າກໍຍັງບໍ່ເຂົ້າໃຈວ່າ ປະຊາຊົນທົ່ວໄປເນາະ ຍົກຕົວຢ່າງ ເອົ້າ ຊາດໜ້າມີແທ້ບໍ່ ເປັນແນວໃດ? ອັນ ເອົາປັດຈຸບັນໃຫ້ດີ ບາງຄົນເຂົາເຈົ້າຍັງບໍ່ເຂົ້າໃຈນະ ເພາະວ່າເຂົາເຈົ້າຍັງບໍ່ໄດ້ຮູ້ວ່າທຳມະ ຮູ້ສິນ ຮູ້ທຳ ແຕ່ວ່າຢາກໃຫ້ອາຈານອະທິບາຍ ແລ້ວໃຫ້ເຮົາມີເປົ້າໝາຍຄວາມຕັ້ງໝັ້ນວ່າ ບາງຄົນເຂົາເຈົ້າບໍ່ເຂົ້າໃຈວ່າ ຊາດໜ້ານະລົກແທ້ມີບໍ່ ອີ່ຫຍັງ ບາງຄົນເຂົາເຈົ້າຍັງມີຄຳຖາມຊີ້ນະ ອາຈານ. ອອກຕັ້ງເຄີຍເຫັນບໍ່ຊາດໜ້າ? ບໍ່ເຄີຍເຫັນເນາະ. ເອີ ຈັກຊິເວົ້າກັນແນວໃດເນາະພວກເຮົາເນາະ. ເວົ້າກັນຍາກຢູ່ເດ້ເລື່ອງພວກນີ້ກໍໄດ້. ນອກຈາກຕາຍແລ້ວຈັ່ງຊິເຫັນຊາດໜ້າພວກເຮົາເນາະ. ອາດຕະມາເຄີຍສົນທະນາກັບພໍ່ອອກ ພໍ່ອອກໜຶ່ງ ເພິ່ນເປັນຄົນທີ່ນັບຖືພະພຸດທະເຈົ້າ ແຕ່ເພິ່ນເປັນຫົວວິທະຍາສາດ ເພິ່ນເລີຍບໍ່ເຊື່ອໂລກໜ້າ. ນິມົນອາດຕະມາໄປພະມ້າ ອາດຕະມາກໍໄປ ໄປແລ້ວໄດ້ໄປສົນທະນາກັນ ແລ້ວກໍເວົ້າວ່າ ຂ້ານ້ອຍນີ້ເຊື່ອວ່າເຮັດດີໄດ້ດີເດ້ ແຕ່ຂ້ານ້ອຍບໍ່ເຊື່ອວ່າມີໂລກໜ້າ. ໂອ້ຍ ຈັກຊິລົມກັນຈັ່ງໃດບຸເຮົາບັດນີ້ ທິດຖິຄົນລະອັນກັນແລ້ວນະ. ກໍເລີຍວ່າ ຖາມວ່າເປັນຫຍັງພໍ່ອອກຄືບໍ່ເຊື່ອວ່າມີໂລກໜ້າ? ບໍ່ເຄີຍເຫັນ ບໍ່ເຫັນກໍເລີຍບໍ່ເຊື່ອ. ອາ ແລ້ວພໍ່ອອກຄິດວ່າມະນຸດນີ້ເກີດຂຶ້ນມາໄດ້ຈັ່ງໃດ? ເພິ່ນກໍເວົ້າໄປແລ້ວເນາະ ເລື່ອງອັນ ວິທະຍາສາດບໍ ອາຕົງອາຕອມຫຍັງ ເພິ່ນກໍເວົ້າໄປຫຼາຍອັນມາປະສົມກັນເກີດຂຶ້ນມານະ. ອາຈານກໍເລີຍເວົ້າກັບລາວວ່າ ພໍ່ອອກ ຄັນສົມມຸດວ່າເຮົາຕ້ອງເຫັນອັນໃດ ເຮົາຈັ່ງເຊື່ອວ່າມີນີ້ນະ ອາດຕະມາຖາມພໍ່ອອກໄດ້ບໍ່? ພໍ່ອອກຄິດວ່າມື້ອື່ນນີ້ມີບໍ່? ອາດຕະມາຖາມເພິ່ນນະ. ມີ ເພິ່ນວ່າ. ພໍ່ອອກເຫັນບໍ່? ບໍ່. ຄືວ່າເຊື່ອວ່າມີຊັ້ນນະ ແຕ່ມັນເປັນແບບນັ້ນເນາະ. ເອົາ ຖາມອີກດູ ມື້ວານນີ້ມີບໍ່? ມີລະວະ. ພໍ່ອອກເຫັນບໍ່ມື້ວານນີ້ ຕອນນີ້? ກໍບໍ່ເຫັນອີກແຫຼະ ແຕ່ເຊື່ອວ່າມີ. ອາດຕະມາກໍເລີຍພະຍາຍາມເວົ້າໃຫ້ລາວຟັງວ່າ ບໍ່ແມ່ນວ່າສິ່ງທີ່ເຮົາເຫັນ ສິ່ງທີ່ເຮົາຮູ້ ມັນຈັ່ງຊິມີຫຼືບໍ່ມີເນາະ. ຄືມື້ວານກັບມື້ອື່ນນີ້ ເຮົາບໍ່ເຫັນດອກ ແຕ່ເຮົາຮູ້ວ່າມີ. ອຸປະມາເໝືອນກັບໝາກມ່ວງນີ້ນະແມ່ ໝາກມ່ວງທີ່ມັນງອກຂຶ້ນຕົ້ນເນາະ ມັນກໍອອກດອກອອກຜົນແມ່ນບໍ່? ເປັນໜ່ວຍສຸກແລ້ວມັນກໍຕົກລົງມາ. ຖາມວ່າຖ້າຫາກໝາກມ່ວງຫັ້ນນະ ມັນມີເຊື້ອຢູ່ແບບນີ້ ມັນໄດ້ດິນດີ ໄດ້ແດດດີ ງອກຂຶ້ນອີກບໍ່? ງອກຂຶ້ນອີກແນ່ນອນ. ແມ່ນຜູ້ໃດໄປບອກໃຫ້ມັນງອກ? ມັນເປັນທຳມະດາຂອງມັນແບບນີ້. ຄືກັນເລີຍ ໄອ້ຄວາມຢາກໃນໃຈເຮົານີ້ນະ ມັນເປັນເຊື້ອຢູ່ນີ້ ມັນເປັນເຊື້ອໃຫ້ມັນງອກຂຶ້ນອີກນີ້ນະ. ເຈົ້າຢາກຢູ່ແບບນີ້ ມັນກໍຕ້ອງສ້າງສິ່ງທີ່ຈະເຮັດໃຫ້ເຈົ້າຢາກຫັ້ນມາ. ຢາກເຮັດຫຍັງລະ? ເຈົ້າຢາກເຫັນຮູບ ມັນຈະສ້າງຕາມາໃຫ້ເຈົ້າ. ເຈົ້າຢາກຟັງສຽງ ມັນຈະສ້າງຫູຂຶ້ນມາ. ຢາກດົມກິ່ນ ມັນຈະສ້າງດັງ. ຢາກຊິມລົດຊາດ ຈະສ້າງລີ້ນຂຶ້ນມາ. ຢາກໄດ້ສຳຜັດຮ້ອນເຢັນສະບາຍກໍຕາມ ມັນຈະສ້າງກາຍຂຶ້ນມາ. ເຈົ້າຢາກຄິດນີ້ ຢາກຮູ້ຫັ້ນ ມັນຈະສ້າງໃຈຂຶ້ນມາ. ອັດຕະໂນມັດຂອງມັນ ມັນເປັນວັດຕະຈັກຂອງມັນແບບນີ້. ເໝືອນກັບພະອາທິດນີ້ນະ ເຫັນບໍ່ພະອາທິດຕອນນີ້? ແຕ່ຮູ້ບໍ່ວ່າມັນຈະຂຶ້ນ? ຜູ້ໃດໄປກຳນົດມັນ? ມັນເປັນທຳມະຊາດຂອງມັນແບບນີ້. ຄັນສົມມຸດວ່າເຮົາຕາຍໄປຈາກໂລກນີ້ແລ້ວ ມັນຍັງເປັນຄືເກົ່າບໍ່? ເປັນຄືເກົ່າຂອງມັນບໍ່? ມັນກໍເປັນຂອງມັນຢູ່ແບບນີ້ແຫຼະ. ໄອ້ການເກີດການຕາຍມັນກໍເປັນທຳທີ່ຄູ່ໂລກ. ຕາບໃດກໍຕາມທີ່ເຈົ້າຍັງບໍ່ສາມາດກຳຈັດຄວາມຢາກໄດ້ ເຈົ້າກໍຕ້ອງເກີດແບບນີ້ ເກີດແລ້ວຕາຍ ເກີດແລ້ວຕາຍ ເກີດ. ມັນບໍ່ໄດ້ຢູ່ທີ່ເຈົ້າເຊື່ອຫຼືບໍ່ເຊື່ອ. ເອົາແຫຼະ ຜູ້ບາງຄົນອາດຈະບໍ່ເຊື່ອ ແຕ່ເຮັດຄວາມດີນີ້ດີບໍ່? ເສຍຫາຍອີ່ຫຍັງບໍ່? ບໍ່ເສຍຫາຍ. ຄັນເຈົ້າບໍ່ເຮັດຄວາມດີໄວ້ ເຈົ້າຊິບໍ່ກິນແໜງແຄງໃຈວ່າ ຄັນວ່າມັນມີຂຶ້ນມາ. ຂ້ອຍເຮັດດີກັບໝູ່ນີ້ນະ ແບ່ງປັນເຂົ້າຂອງກັບໝູ່ ຄິດດີກັບໝູ່ ມີແຕ່ເມດຕາກະລຸນາກັບໝູ່ນີ້ນະ ເຈົ້າບໍ່ມີຄວາມສຸກບໍ່ໃນປັດຈຸບັນນັ້ນນະ? ແຄ່ເຈົ້າຄິດດີກັບໝູ່ ເຈົ້າມີຄວາມສຸກແລ້ວ ແມ່ນບໍ່? ເຈົ້າເວົ້າດີກັບໝູ່ ເຈົ້າມີຄວາມສຸກແລ້ວ. ເຈົ້າຊ່ວຍເຫຼືອເກື້ອກູນໝູ່ ເຈົ້າມີຄວາມສຸກແລ້ວ. ແລະນັ້ນມັນເປັນບຸນທີ່ເກີດຂຶ້ນໃນໃຈເຈົ້າພ້ອມນີ້ ມັນບໍ່ເສຍຫາຍໄປໃສດອກ. ຄັນມັນບໍ່ມີເລີຍກໍຢ່າ ມັນບໍ່ມີບັນຫາດອກ. ແຕ່ມັນມີຂຶ້ນມາເດ້ນະ ຕານາງ ລຳບາກເດ້ເນາະ. ເຄີຍລົມນະ ກັບຄົນທີ່ເຂົາບໍ່ເຊື່ອໂລກໜ້ານີ້ນະ ກໍເລີຍຖາມ ເຂົາກໍບອກ ໂອ້ຍ ບໍ່ມີດອກໂລກໜ້າ ແລ້ວກໍແລ້ວໄປ ເພິ່ນວ່າ. ອາດຕະມາກໍເລີຍຖາມ ອາດຕະມາຖາມເລີຍເດີ ເປັນຫຍັງເຮົາເກີດມາຄືບໍ່ຄືກັນ? ເປັນຫຍັງບາງຄົນລວຍໆ ບາງຄົນທຸກ ບາງຄົນມີຍົດຖາບັນດາສັກ ບາງຄົນກໍບໍ່ມີ. ບາງຄົນກໍງາມໆ ບາງຄົນລະ ໂອ້ຍ ເບິ່ງກໍບໍ່ໄດ້ ເບິ່ງຮອດ 10 ແມັດລະຍັງຢາກກົ້ມໜ້າໜີລະ ອັນຄວາມຂີ້ຮ້າຍທ້າຍເປແຮງ ເປັນຫຍັງບໍ່ຄືກັນ? ກໍເຂົາມີບຸນ ພັດວ່າ ອັນນີ້ເບິ່ງແມ ບໍ່ເຊື່ອໂລກໜ້າຍັງໄປຖິ້ມລົງບຸນອີກໄດ໋ ແມ່ອອກມີມີເອີຍ. ເຂົາມີບຸນເຂົາກໍຜູ້ງາມຕົວະ ເພິ່ນວ່າ. ເຂົາມີບຸນເຂົາກໍລວຍ ເຂົາມີບຸນເຂົາມີຍົດຖາບັນດາສັກແນ່ ໃສເຈົ້າວ່າເຈົ້າບໍ່ເຊື່ອໂລກໜ້າ? ກໍບຸນສົ່ງຜົນນັ້ນຕົວະ ເຂົາຈັ່ງລວຍອະ. ບຸນສົ່ງຜົນນັ້ນຕົວະ ເຂົາຈັ່ງໄປເກີດໃນຕະກຸນສູງ. ບຸນສົ່ງຜົນຕົວະ ເຂົາຈັ່ງໄປມີຍົດຖາບັນດາສັກ ແມ່ນບໍ່? ເພິ່ນພັດມີແນວເວົ້າໃໝ່ອີກເດ້. ມັນເປັນນຳກຳມະພັນ ເພິ່ນວ່າຢູ່ເດ້ບັດນີ້. ໂອ້ຍ ຄັກບໍ່ບັດນີ້ ກຳມະພັນນີ້. ຄັນກຳມະພັນທຸກ ກໍຊິເປັນລູກກໍຊິທຸກຕໍ່ໄປ ບໍ່ມີໂອກາດລວຍເນາະ ພວກເຮົາ ຄັນເປັນແນວນັ້ນແມ່ນບໍ່? ບໍ່ກ່ຽວດອກ ລູກຄົນທຸກກາຍເປັນທ້າວພະຍາມະຫາກະສັດກໍມີ ແມ່ນບໍ່? ລູກຄົນລວຍກາຍເປັນຂໍທານຢູ່ຂ້າງທາງກໍມີ. ແມ່ນຫຍັງລະນະ? ກຳຈັດສັນ ກຳດີກຳຊົ່ວນັ້ນແຫຼະ ມັນຈັດສັນໄປນະ. ເຈົ້າຈະເຊື່ອຫຼືບໍ່ເຊື່ອ ມັນເປັນຂອງມັນຢູ່ແບບນີ້. ເຮົາກໍບໍ່ສາມາດໄປຫັກລ້າງຄວາມຄິດຂອງເຂົາເຈົ້າໄດ້. ແຕ່ໃຫ້ເບິ່ງປັດຈຸບັນນີ້ລະ ເປັນຫຍັງຄົນເຮົາຄືຕ່າງກັນແທ້? ເຂົ້າການນຳກັນມາ ເຂົ້າມື້ດຽວກັນ ເຮັດວຽກແບບດຽວກັນ ຄົນໜຶ່ງໄດ້ເປັນລັດຖະມົນຕີ ຄົນໜຶ່ງຂີ່ລົດຈັກອີ່ຫ້າງໄປການ ມັນຍ້ອນຫຍັງ? ບຸນເກົ່າເຂົາສົ່ງຜົນ ແມ່ນຫຼືບໍ່ແມ່ນນີ້ນະ? ຢາກເປັນຊິຕາຍ ບາງຄົນນະບໍ່ໄດ້ເປັນນະ ແຕ່ບາງຄົນກໍເຮັດໄປທຳມະດາ ໄດ້ເປັນ. ແມ່ນອີ່ຫຍັງມັນຄືເປັນແບບນັ້ນແມ່ນບໍ່? ເຮັດທຸລະກິດແບບດຽວກັນ ແບຣນດຽວກັນອີກຕ່າງຫາກ. ບາງຄົນເຮັດລະລວຍຂຶ້ນ ລວຍຂຶ້ນ ບາງຄົນລະຈົນໄດ້ຂາຍດິນຂາຍດອນໃສ່ລະເດ ອັນໄປຖົມໜີ້ນີ້ ມັນເປັນຍ້ອນຫຍັງ? ບຸນເກົ່າເຂົາສົ່ງຜົນ ຜູ້ເຂົາລວຍຫັ້ນນະ ມັນບໍ່ແມ່ນແຕ່ປັດຈຸບັນນີ້ເດ້ ແມ່ນບໍ່? ສະນັ້ນເຮົາຖິ້ມບຸນບໍ່ໄດ້. ເຈົ້າຈະເຊື່ອຫຼືບໍ່ເຊື່ອ ເຈົ້າກໍຕ້ອງຖິ້ມລົງນີ້ແຫຼະ ແມ່ນບໍ່ແມ່ນບໍ່? ຄັນຊັ້ນກະຢ່າເຂົາ ເຂົາບໍ່ເຊື່ອກະຢ່າເຂົາ ເຮົາບໍ່ສາມາດຫ້າມປາມອີ່ຫຍັງໄດ້ດອກ. ໜ້າທີ່ຂອງເຮົາກໍຄືເຮັດປັດຈຸບັນນີ້ແຫຼະ. ເຂົາບໍ່ເຊື່ອກະຢ່າເຂົາ ເຮັດປັດຈຸບັນດີ ຜົນກໍຕ້ອງດີ. ເຂົາບໍ່ເຊື່ອກະຢ່າເຂົາ ເຮັດປັດຈຸບັນບໍ່ດີ ຜົນມັນກໍຕ້ອງບໍ່ດີ. ເຖິງເຮົາເຊື່ອ ແຕ່ເຮົາຍັງເຮັດບໍ່ດີ ຜົນກໍຕ້ອງບໍ່ດີຄືກັນເດ້. ມັນບໍ່ໄດ້ຢູ່ທີ່ຜູ້ໃດເຊື່ອຫຼືບໍ່ເຊື່ອ. ຄວາມຈິງມັນເປັນແບບນີ້. ສຸມິຕາ ແມ່ນຜູ້ໃດໄປບອກໃຫ້ດອກທານຕາເວັນອວຍໜ້າໄປຫາຕາເວັນ? ບໍ່ມີໃຜ. ມັນເປັນແນວນັ້ນໄດ້ຈັ່ງໃດ? ນີ້ແຫຼະ ມັນເປັນພີຊະນິຍາມ ເປັນທຳມະດາຂອງພືດ. ອັນນີ້ຄືກັນ ມັນເປັນທຳມະດາຂອງກຳນີ້ ກຳມະນິຍາມ ກຳມັນຈະຈັດສັນໃຫ້ເປັນແບບນີ້. ເປັນຫຍັງເອື້ອຍນ້ອງກັນຄືບໍ່ຄືກັນຈັກດີ້? ແຫຼບໍ່ແຫຼເອື້ອຍ ມັນນ້ອງລະຂາວງາມບໍ່ງາມ ເປັນຫຍັງບໍ່ຄືກັນ? ເອົ້າ ກຳມັນຈັດສັນ ເຫັນບໍ່? ບາງທີເອື້ອຍປາກແຫວ່ງ ນ້ອງລະປາດໂທ້ງາມບໍ່ງາມ. ເປັນຫຍັງຄືເປັນຈັ່ງຊັ້ນ? ເອົ້າ ກະກຳມັນຈັດສັນນະ ກຳເກົ່າພຸ້ນນະ ເນາະ. ເອົາແບບນີ້ເນາະພວກເຮົາເນາະ ເຊື່ອບໍ່ເຊື່ອກໍເຮັດອັນແນວດີໆນີ້ນະ. ໂດຍພະອາຈານ ຂ້ານ້ອຍຂໍໂອກາດ ຂໍໃຫ້ພະອາຈານເມດຕາອະທິບາຍຄຳວ່າ ສັກແຕ່ວ່າ ສັກແຕ່ວ່າຮູ້ ສັກແຕ່ວ່າ. ໂດຍ ສາທຸ. ສັກແຕ່ວ່າ ເປັນສຳນວນພາສາໄທ ສັກແຕ່ວ່າ ສັກແຕ່ວ່າ. ຄວາມຈິງລະເຫັນ ຟັງ ຮູ້ ມັນບໍ່ສັກແຕ່ວ່າດອກ ມັນຕ້ອງປຸງ. ບາງຄົນເຫັນແລ້ວໂກດ, ບາງຄົນເຫັນແລ້ວມັກ, ບາງຄົນເຫັນແລ້ວກຸສົນເກີດຂຶ້ນ, ບາງຄົນໄດ້ຟັງໂກດ ຟັງສຽງເນ່ຍ, ບາງຄົນໄດ້ຟັງໂລບ, ບາງຄົນໄດ້ຟັງກຸສົນເກີດ. ມັນບໍ່ມີສັກແຕ່ວ່າແບບນັ້ນຈັກເທື່ອເນາະ, ມັນຕ້ອງປຸງແນ່ນອນ. ເຂົາລະມັກອະທິບາຍວ່າສັກແຕ່ວ່າຄືບໍ່ປຸງມັນຕໍ່. ຄວາມຈິງລະບໍ່ມີເວລາທີ່ໃຈຈະບໍ່ປຸງ, ແຕ່ທີ່ພະພຸດທະເຈົ້າບອກວ່າສັກແຕ່ວ່າ ສັກແຕ່ວ່າ ໝາຍເຖິງວ່າເຫັນຮູບແລ້ວເຮັດໃຫ້ກຸສົນເກີດ. ໃສ່ໃຈໃຫ້ດີແລ້ວກຸສົນເກີດ ຄືປຸງໃຫ້ກຸສົນມັນເກີດ, ບໍ່ແມ່ນບໍ່ໃຫ້ປຸງເດ້, ປຸງໃຫ້ກຸສົນມັນເກີດ, ບໍ່ໃຫ້ອະກຸສົນເກີດ. ສະນັ້ນເວລາພະອົງເວົ້າເລື່ອງຂອງການສຳລວມອິນຊີຂຶ້ນມາ ພະອົງຈະເວົ້າແບບນີ້ ພິກຂຸທັງຫຼາຍ, ບຸກຄົນເຫັນຮູບດ້ວຍຕາ, ຟັງສຽງດ້ວຍຫູ, ດົມກິ່ນດ້ວຍດັງ, ຊິມລົດຊາດດ້ວຍລີ້ນ, ກະທົບໂຜດທັບພາລົມດ້ວຍກາຍ, ຮູ້ແຈ້ງທຳມາລົມທາງໃຈ. ອະພິດຊາຄືຄວາມໂລບ, ໂທມະນັດຄືຄວາມໂກດ, ບາບອະກຸສົນເຫຼົ່າໃດເຫຼົ່າໜຶ່ງ ຍ່ອມຄອບງຳບຸກຄົນຜູ້ບໍ່ສຳລວມຕາ, ຫູ, ດັງ, ລີ້ນ, ກາຍ, ໃຈອັນໃດ. ເຂົາປະຕິບັດເພື່ອປິດກັ້ນ, ເພື່ອສຳລວມສັງວອນຕາ, ຫູ, ດັງ, ລີ້ນ, ກາຍ, ໃຈນັ້ນ, ບໍ່ໃຫ້ອະພິດຊາ, ໂທມະນັດ ຫຼື ບາບອະກຸສົນລະທຳທັງຫຼາຍເກີດຂຶ້ນ. ນີ້ແຫຼະເຮົາເອີ້ນວ່າຜູ້ມີອິນຊີອັນສຳລວມແລ້ວໃນທະວານທັງຫຼາຍ. ບໍ່ແມ່ນວ່າບໍ່ໃຫ້ຄິດໃດ໋, ບໍ່ແມ່ນວ່າບໍ່ໃຫ້ປຸງໃດ໋, ແຕ່ວ່າ ແຄ່ບໍ່ໃຫ້ມັນເປັນຄວາມໂລບ ບໍ່ໃຫ້ມັນເປັນຄວາມໂກດ ບໍ່ໃຫ້ມັນເປັນອະກຸສົນ ຄິດໃຫ້ມັນດີ. ເອົາ ສົມມຸດສຸມິຕາໄປເຫັນຜູ້ບ່າວ ປ້າ ບັກຫຼໍ່ໆ ບັກກຶດໆ ບາງຄົນ ໂອ້ຍ ໂລບເດ້ ຢາກກອດຈັກບາດເດ້ ແມ່ນບໍ່? ອະວິດຊາເກີດຂຶ້ນເລີຍ. ບາງຄົນເຫັນເຂົາ ຊັງເຂົາ ໂອ້ຍເນາະ ມາເຮັດອີ່ຫຍັງເນາະ ໂທມະນັດເກີດຂຶ້ນແມ່ນບໍ່? ບາງເທື່ອເຫັນແລ້ວກະອິດສາເຂົາກໍມີໄດ໋ ບາງເທື່ອເນາະ ອະກຸສົນລະທຳຢ່າງອື່ນກໍເກີດຂຶ້ນກໍມີ. ແຕ່ບາງຄົນເຫັນ ໂອ້ ເຂົາເຮັດບຸນມາດີເນາະ ເບິ່ງແດ່ ບຸນເຂົາດີ ເຂົາເລີຍເປັນແບບນີ້. ຫຼືວ່າບາງຄົນ ໂອ້ ຮູບມາກະທົບຕາເນາະ ຕາກະທົບຮູບແລ້ວ ວິນຍານມາເຮັດໜ້າທີ່ເຫັນ ແຕກດັບໄປເດ້ນີ້ນະ. ຫຼັບຕາລົງກໍຮູ້ແລ້ວ ມັນດັບໄປແລ້ວ ເກີດຂຶ້ນຕັ້ງຢູ່ດັບໄປເນາະ ອັນນີ້ເນາະ. ອັນນີ້ເອີ້ນວ່າສັກແຕ່ວ່າ ບາດນີ້ ຄຳວ່າສັກແຕ່ວ່າກໍຄື ໃຫ້ເຫັນໃຫ້ໄດ້ວ່າມັນບໍ່ທ່ຽງ ເປັນທຸກ ເປັນອະນັດຕານັ້ນແຫຼະ. ເຫັນວ່າມັນບໍ່ແມ່ນເຮົາ ບໍ່ແມ່ນຂອງເຮົາ ຫຼືແມ້ແຕ່ໃຈໄປເປັນກຸສົນຢ່າງໃດຢ່າງໜຶ່ງກໍຕາມ ເອີ້ນວ່າສັກແຕ່ວ່າ. ຕ້ອງປຸງເປັນ. ຄຳວ່າປຸງເປັນກໍຄື ຕ້ອງໃສ່ໃຈໃຫ້ເປັນວ່າ ສີມາກະທົບຕາ, ສຽງມາກະທົບຫູ, ກິ່ນມາກະທົບດັງ. ສີກໍເປັນຮູບ, ຕາກໍເປັນຮູບ, ຈັກຂຸວິນຍານເປັນນາມ. ຮູບແລະນາມອາໄສກັນແລະກັນເກີດຂຶ້ນແຕກດັບໄປແລ້ວ ແບບນີ້. ເອີ້ນອາການແບບນີ້ວ່າສັກແຕ່ວ່າ ຄືພິຈາລະນາຮູ້ຄວາມຈິງຂອງມັນເນາະ. ເຫັນບໍ່ ພະພາຫິຍະນະ ພະພຸດທະເຈົ້າເທດໃຫ້ເຮົາຟັງແມ່ນບໍ່? ເຫັນສັກແຕ່ວ່າເຫັນ, ໄດ້ຍິນສັກແຕ່ວ່າໄດ້ຍິນ, ຮູ້ທາງດັງ ລີ້ນ ກາຍ ສັກແຕ່ວ່າຮູ້, ຮູ້ແຈ້ງທາງໃຈ ສັກແຕ່ວ່າຮູ້. ຕອນໃດກໍຕາມເຈົ້າຮູ້ແບບນີ້ ພິຈາລະນາໃສ່ໃຈຢູ່ແບບນີ້ ໂລກນີ້ກໍຈະບໍ່ມີ, ໂລກໜ້າກໍຈະບໍ່ມີ ແມ່ນບໍ່? ລະຫວ່າງໂລກທັງສອງກໍຈະບໍ່ມີ. ຟັງຈົບລົງບັນລຸອະລະຫັນ. ແຕ່ພວກເຮົາເດ ຈັບໄມ້ໂຈໂກ້ຢູ່ນີ້ແຫຼະ ບໍ່ບັນລຸງ່າຍດອກ. ແຕ່ວ່າທຳຂໍ້ນັ້ນເໝາະກັບລາວ, ລາວກໍເລີຍບັນລຸທຳໄດ້. ສະນັ້ນການສັກແຕ່ວ່າກໍຄືພິຈາລະນາໃຫ້ເຫັນຄວາມຈິງຂອງມັນນັ້ນເອງເນາະ ຫຼືແມ້ແຕ່ການເຮັດກຸສົນໃຫ້ເກີດຂຶ້ນໄດ້. ເຫັນເດ ຫ້າມອະກຸສົນ. ເຂົ້າໃຈບໍ່ນີ້? ພະອາຈານ ເມື່ອກີ້ນີ້ພະອາຈານຄືກ່າວຄຳວ່າອະວິຊຊາ ອະວິຊຊານອກຈາກອັນນາປະຕິດຈະສະໝຸບບາດ ຍັງມີອີກບໍ່ຄະ? ສາທຸ. ບໍ່ແມ່ນອະວິຊຊາ ອະພິດຊາ ຕ່າງກັນເດ້. ອະວິຊຊານີ້ຄືຄວາມໂງ່ເຂລົາ ຄວາມບໍ່ຮູ້. ອະພິດຊາແປວ່າຄວາມເພັ່ງເລັງ ເພັ່ງເລັງຢ່າງແຮງກ້າ ຄືຢາກໄດ້ຂອງເຂົາມາເປັນຂອງເຮົາ ເອີ້ນວ່າຄວາມໂລບນັ້ນເອງເນາະ. ຕ່າງກັນເດ້ ອະວິດກັບອະພິດ ຕ່າງກັນໜ້ອຍໜຶ່ງ. ອະວິຊຊາຄືໂມຫະ ອະພິດຊາຄືໂລພະ. ມີອີກບໍ່? ເອົາ ມາຖາມ ມາຖາມ ມາແລ້ວ ມາແລ້ວ. ໂອ້ ຜູ້ນ້ອຍໆ ຫວາ? ສະບາຍດີ ອັນນັ້ນຄື ຂໍນະມັດສະການພະອາຈານແຊມ. ສົງໄສອີ່ຫຍັງ? ລືມຄຳຖາມຊະຫວາ? ວ້າຍ ເວັ້ນຈາກການຂ້າ, ສອງ ເວັ້ນຈາກການບໍ່ລັກຊັບ, ສາມ ເວັ້ນຈາກການບໍ່ປະພຶດຜິດໃນກາມ, ສີ່ ບໍ່ຈາສ່ອດສຽດ, ຫ້າ ບໍ່ດື່ມສິ່ງຂອງນ້ຳເມົາ. ຄົບຢູ່ບໍ່? ຄົບຢູ່ບໍ່? ຂໍ້ສີ່ຕ້ອງເປັນບໍ່ຕົວະ ສີນ ເຫັນບໍ່? ບໍ່ຕົວະ. ບໍ່ມີຄຳຖາມເລີຍ. ເຈົ້າເຊົາຖືບຕີນແລ້ວບໍ່? ເຊົາແລ້ວບໍ່? ບໍ່ໄດ້ເຮັດເນາະ. ຍັງບໍ່ເຊົາຫວາ? ເຊົາແລ້ວ. ດີແລ້ວ ດີແລ້ວ. ມີບໍ່? ມີຜູ້ຖາມອື່ນອີກບໍ່? ມີຂໍ້ສົງໄສຫຍັງຢາກລົມ ຢາກສົນທະນາທຳບໍ່? ຄັນບໍ່ມີກໍໃຫ້ອາຈານກ່າວຄຳທີ່ວ່າໃຫ້ເຮົາມີຄວາມສຸກຜາສຸກ ແລ້ວກະຊິຖວາຍທານໃຫ້ຄາລະວະອາຈານ ແລ້ວກະຢາກໃຫ້ອາຈານພັກຜ່ອນ ຢ້ານອາຈານເມື່ອຍ. ກະຄົງຈະພໍສົມຄວນເນາະ ພໍສົມຄວນ. ຈັກໂມງແລ້ວບຸນີ້ນະ? 8 ໂມງເຄິ່ງ. ມື້ນີ້ກໍສອນໝົດມື້ຄືກັນເດ້ ສອນມາໝົດມື້. ກະຂໍອະນຸໂມທະນາບຸນນຳຄອບຄົວແມ່ໝອກເນາະ ພ້ອມດ້ວຍເພື່ອນມິດສະຫາຍ ທີ່ໄດ້ຕັ້ງໃຈຈະເລີນກຸສົນ ເພື່ອອຸທິດສ່ວນກຸສົນໃຫ້ກັບໂຍມພໍ່ເພິ່ນເນາະ. ສິ່ງທີ່ພວກເຮົາຈະພໍເຮັດໃຫ້ກັນໄດ້ກໍມີແຕ່ສ່ຳນີ້ແຫຼະ ຫຼັງຈາກແຕກກາຍທຳລາຍໄປ. ຕອນທີ່ຍັງຢູ່ເຮົາກໍເກື້ອກູນກັນໃນສິ່ງທີ່ຄວນເກື້ອກູນ, ແຕ່ຫຼັງຈາກລະໂລກນີ້ໄປແລ້ວ ເຮົາບໍ່ສາມາດເຮັດສິ່ງເຫຼົ່ານັ້ນໄດ້ແລ້ວ ກໍຄືເຮັດບຸນອຸທິດຫາ. ພໍ່ແມ່ນີ້ນະ ປາດຖະໜາຢາກມີລູກເຕົ້າ ກໍປາດຖະໜາ ເພາະມີ ຢາກໄດ້ເຫດຫ້າປະການແມ່ນບໍ່? ເຮົາລ້ຽງເຂົາແລ້ວ ເຂົາຈະລ້ຽງເຮົາຕອບ, ເຂົາຈະເຮັດກິດຈະການງານແທນເຮົາ, ເຂົາຈະສືບທອດວົງຕະກຸນເຮົາໄວ້, ເຂົາຈະປະພຶດຕົນເໝາະສົມແກ່ການຮັບມໍລະດົກ ແລະ ສຸດທ້າຍເຂົາຈະເຮັດບຸນອຸທິດໃຫ້ເຮົາ ເມື່ອເຮົາລ່ວງລັບດັບຂັນໄປ. ເຂົາຈຶ່ງຢາກມີລູກມີເຕົ້ານະ. ເພາະສະນັ້ນພໍ່ແມ່ເຮົານີ້ນະ ເພິ່ນປາດຖະໜາແບບນີ້ ເພິ່ນຈຶ່ງເຮັດໃຫ້ມີເຮົາຂຶ້ນມາ. ເຮົາກໍຄວນທີ່ຈະຕອບແທນເພິ່ນ, ຕອບແທນເພິ່ນໂດຍການລ້ຽງເພິ່ນຕອບແທນໃນເວລາທີ່ຄວນລ້ຽງ, ກິດການງານອັນໃດຂອງເພິ່ນກໍເຮັດແທນເນາະ, ແລ້ວກໍຮັກສາດຳລົງວົງຕະກຸນຂອງເພິ່ນເອົາໄວ້. ພະຍາຍາມປະພຶດຕົນໃຫ້ສົມກັບຮັບມໍລະດົກຂອງເພິ່ນ ແລ້ວກໍເຮັດບຸນອຸທິດໃຫ້. ແຕ່ທັງນີ້ທັງນັ້ນ ສິ່ງທີ່ເຮົາເຮັດທຸກສິ່ງທຸກຢ່າງນີ້ນະ ມັນບໍ່ໄດ້ເປັນຂອງເພິ່ນດອກ. ເຮົາເຮັດທຸກສິ່ງທຸກຢ່າງກໍຄືເປັນຂອງເຮົາທັງໝົດ. ຄັນເຮົາເຮັດໄດ້ດີໆ ກຸສົນນັ້ນກໍເປັນຂອງເຮົາ ແມ່ນບໍ່? ເຮົາເຮັດກັບເພິ່ນດີສ່ຳໃດ ກໍກຸສົນເປັນຂອງເຮົານີ້ແຫຼະ ບໍ່ແມ່ນຂອງເພິ່ນດອກ. ກໍຄືມື້ນີ້ແຫຼະ ຄັນພວກເຮົາເຮັດດີໆ ກໍກຸສົນກໍເປັນຂອງເຮົາເອງ ແລ້ວເຮົາກໍຈະໄດ້ອຸທິດໃຫ້ກັບເພິ່ນ. ເຮົາກະຈະຊື່ວ່າເປັນລູກຜູ້ປະເສີດໄດ້ເນາະ. ອາຈານກໍຄົງຈະບໍ່ໄດ້ເວົ້າອີ່ຫຍັງຫຼາຍແລ້ວແຫຼະ ກໍຄົງຈະພໍສົມຄວນ. ອະນຸໂມທະນາບຸນນຳຍາດໂຍມໝົດສູ່ຜູ້ສູ່ຄົນທີ່ໄດ້ຮ່ວມຈິດຮ່ວມໃຈກັນມາຈະເລີນກຸສົນໃນຊ່ວງພາກຄ່ຳຂອງມື້ນີ້. ຂໍໃຫ້ບຸນກຸສົນນີ້ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທ່ານທັງຫຼາຍ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ຫາກປາດຖະໜາສິ່ງໜຶ່ງປະການໃດ ອັນເປັນໄປໃນທາງທີ່ຊອບປະກອບດ້ວຍທຳແລ້ວ ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານຈົ່ງສຳເລັດ ຈົ່ງສຳເລັດໂດຍທົ່ວກັນທຸກທ່ານທຸກຄົນເທີ້ນ. ສາທຸ.